ວາມໝາຍ ມັນກໍເປັນພຽງອາກາດຊື່ໆເນາະ. ຊັ້ນວ່າປ່ຽນຈາກອາກາດໃຫ້ເປັນໂອກາດໄດ້ດ້ວຍຕົວເຮົາເອງເນາະ. ກໍຝາກໄວ້ທຸກທ່ານເນາະ ໃນການເຄື່ອນໄຫວທຸລະກິດເຊັ່ນດຽວກັນເນາະ. ກໍປະມານນັ້ນ ສະຫຼຸບຄ່າວໆເນາະ. ດຽວທາງປະທານເພິ່ນຊິລົງຕໍ່ເນາະ ເລື່ອງສະຫຼຸບເລື່ອງໃນການເຄື່ອນໄຫວເຮົາໃນພາບລວມເນາະ. ຕົບມືໃຫ້ທາງປະທານ. ໂອເຄເນາະ ໄດ້ຟັງໄປກໍແລ້ວແຕ່ມຸມມອງ ເຫັນອັນດຽວກັນ ຄິດຕ່າງກັນໄດ້ເດີ. ເຫັນບໍ່ ທຸລະກິດດຽວກັນ ເປັນຫຍັງຄົນສຳເລັດສ່ຳໜຶ່ງ ຜູ້ສຳເລັດຫຼາຍ ຜູ້ຄິດໄກ ຜູ້ຄິດໄກ ຜູ້ຄິດຫຍັງ ບໍ່ໄດ້ແມ່ນຢູ່ທີ່ທຸລະກິດໃດ ບໍ່ໄດ້ຢູ່ທີ່ບໍລິສັດອີກ ຢູ່ທີ່ຕົວເຈົ້າລ້ວນໆ. ມີເລື່ອງໜຶ່ງເຂົາບອກວ່າ ເຫັນກະປູອັນດຽວກັນ ໂຕກະປູບຸຂຶ້ນມາຈາກຊາຍ ຄົນສາມປະເທດໄປເຫັນ ຄິດບໍ່ຄືກັນເນາະ. ກະປູນະ ມັນກໍມີຂາສີ່ຂາ ເບິ່ງນີ້ຊິເຂົາມີງ່າມເນາະ ມັນກໍແລ່ນຂຶ້ນແລ່ນລົງ ຖອຍໜ້າຖອຍຫຼັງໄດ້. ໝໍອາເມລິກາເຫັນກະປູ ອ້າວໂທ້ ມັນແລ່ນໄດ້ຈັ່ງຊີ້ ຫຼົບໜ້າຫຼົບຫຼັງໄດ້ຈັ່ງຊີ້ນະ ສາມາດຮັບທຸກຢ່າງໄດ້. ປາ ຄັນມັນພັບຂາກໍງ່າຍ ຄັນເຮັດແບບນີ້ນີ້ ໃສ່ໃນຫົວຈະຫຼວດ ແລ້ວກະບິນຂຶ້ນເທິງດາວອັງຄານ ຫຼືວ່າດວງຈັນນີ້ ມັນຄືຊິຄັກເວີຍ. ເຂົາກໍເລີຍເອົາຮູບແບບກະປູ ເຫັນບໍ່ ມາເຮັດເປັນຍານອະວະກາດທີ່ສຳຫຼວດດວງຈັນ. ອາເມລິກາເຫັນກະປູ ຣັດເຊຍເຫັນ ໂອ້ ຣັດເຊຍເປັນຈອມເລື່ອງຂອງການຜະລິດອາວຸດນິວເຄລຍ ອາວຸດໃນການຕໍ່ສູ້ສົງຄາມ. ມາເຫັນປຶບ ໂອ້ ແລ່ນໜ້າແລ່ນຫຼັງຫຼົບໄດ້ຂະໜາດນີ້ ຄັນກູຜະລິດເປັນລົດຖັງລົດຊານີ້ ຄືຊິແບບຕໍ່ສູ້ຫຍັງກໍລົງມາ ລາຄາຄືຊິແພງ. ຣັດເຊຍກໍເອົາຜະລິດໄປເປັນອາວຸດໃນການ ເຫັນບໍ່ ສົງຄາມຕ່າງໆ ເຫັນບໍ່? ບັດໝໍລາວເຫັນບາດນີ້ ປາໂທ້ ມັນຄືແລ່ນຄັກແທ້ ແກະເບິ່ງກ່ອນນະ ມັນເຊີງກັນທາງໃດວະ? ເຫັນບໍ່? ເຫັນອັນດຽວກັນ ເຂົາມອງ ມັນເຊີງກັນທາງໃດ? ອັນໃດຫຳມັນ ອັນໃດມັນ ສີກອອກຢ່າງດຽວ ປຶງຢ່າງດຽວ. ເຫັນບໍ່? ໃສ່ຖ່ານຈັກກ້ອນວະ ເພິ່ນວ່າມັນຄືແລ່ນຄັກແທ້ ເຫັນບໍ່? ການມຸມມອງທາງທຸລະກິດເໝືອນກັນ ເຮົາເວົ້າກັນມື້ນີ້ເໝືອນກັນ ໝົດມື້ຊິລົມກັນ ແລ້ວແຕ່ທ່ານມອງເດີ. ສ່ວນເຂົາເຈົ້າມອງບໍ່ຄືກັນ ເຂົາເຈົ້າຜ່ານມາ 20 ກວ່າປະເທດ ໃນການເດີນ ໃນການວາງ ໃນການເດີນ ທຸກຢ່າງທີ່ເປັນເລື່ອງລາວຕ່າງໆ. ບາງຄົນວ່າ ອໍ ປະທານນີ້ຄືຄິດເກັ່ງແທ້ ຂ້ອຍເກັ່ງຢູ່ແລ້ວ ຂ້ອຍບອກງ່າຍໆ ເຈົ້າຄິດບໍ່ທັນຂ້ອຍດອກ. ບໍ່ທັນຂ້ອຍ ແມ້ກະທັ່ງນາຍທຶນປະເທດໄທຍັງທັນຂ້ອຍບໍ່ໄດ້. ໃຫ້ເຂົ້າໃຈວ່າຂ້ອຍຄິດລັດໄປໝົດແລ້ວວ່າສົງຄາມຊິເກີດທ່າໃດ, ຖ້າສົງຄາມມາຮູ້ນີ້ ຂ້ອຍຊິພາຄົນໄປອົບພະຍົບທ່າໃດ, ຂ້ອຍຄິດຮູ້ແປວໄປໝົດແລ້ວ. ເຫັນບໍ່? ກໍເໝືອນກັບໄອ້ຍອດລາວໄປເຫັນບານາຮິວ ເຫັນບໍ່? ເຫັນບໍ່? ຂະໜາດພາຍຸເຂົ້າເທົ່ານີ້ ເຂົາມີຮູ້ແປວ ເຫັນບໍ່? ເຂົາຊິຫາວິທີແກ້ ມັນເອີ້ນວ່າລະບົບຕ່າງໆ. ເຂົາແບ່ງໂຊນຕ່າງໆ ໃນບໍລິສັດຄືກັນ ມັນແບ່ງໂຊນຄົນໄວ້ຢູ່ຫົກກຸ່ມ. ສະນັ້ນຢ່າໄປປົນກັນ. ຂ້ອຍບໍ່ເຄີຍຄິດເອົາພວກເຈົ້າມາປົນກັນ. ເຈົ້າເກັ່ງໃນແບບຂອງເຈົ້າ, ແຕ່ເຈົ້າຢ່າຊິມາເກັ່ງໃນສິ່ງທີ່ເຈົ້າຄິດໄດ້ວ່າເຈົ້າເກັ່ງໃນບໍລິສັດ, ບໍ່ແມ່ນເດ້. ແຕ່ວ່າເຂົາຈະ ບໍລິສັດມັນມີຄົນຜູ້ບໍລິໂພກ, ຜູ້ບໍລິໂພກເຂົາຕ້ອງການຫຍັງ? ຕ້ອງການຢາກຊື້ຂອງໃຊ້ ຂອງມີຂອງແຖມ, ຂ້ອຍກໍເຮັດໂປຣໃຫ້. ຊື້ໜ້ອຍແຖມໜ້ອຍ, ເຈົ້າກໍເປັນລູກຄ້ານ້ອຍໆ ໃຫ້ຊື້ກັບທີມງານໄປ. ຖ້າເຈົ້າຊື້ຜ່ານບໍລິສັດ, ຊື້ໄປແລ້ວຂ້ອຍແຖມທ່ຽວ, ເຂົ້າໃຈບໍ່? ເຂົາກໍຊື້ຜ່ານບໍລິສັດບໍ່ນີ້? ອັນນີ້ກໍເປັນລູກທີມເຈົ້າ, ຂ້ອຍກໍເອົາເຈົ້າແລ້ວຂາຍຄືເກົ່າ, ແຕ່ວ່າໃຫ້ຂາຍໃຫ້ລົງອັນນັ້ນໃຫ້ເຂົາ. ນີ້ຂ້ອຍຄິດ ເຈົ້າບໍ່ຄືເອົາຜູ້ບໍລິໂພກ. ເຈົ້າມີໜ້າທີ່ຊື້ປຸ໋ຍໃສ່ປຸ໋ຍ, ຊື້ກາເຟໃສ່ກາເຟ, ແມ່ນຫຼືບໍ່ແມ່ນ? ອັນນີ້ຜູ້ບໍລິໂພກເຂົາວາງໄວ້ກຸ່ມໜຶ່ງເດ້. ຂ້ອຍຊື້ເກັ່ງ, ຊື້ຈົນໄດ້ເງິນ ກໍດີໄປ, ແຕ່ຢ່າບອກວ່າ ເຮີ້ຍ ຜູ້ໄປຮຽນໄດ້ເທົ່າຂ້ອຍ, ຕົບປາກບໍ່ໄດ້ເດີ. ບໍ່ແມ່ນວຽກເຈົ້າ, ວຽກເຈົ້າຄືຊື້ໄດ້ຕາມນັ້ນຈົບ. ຂ້ອຍໄປຮອດທ່ຽວອັນນັ້ນນຳ ຊາຟາຣີເວີນຳ, ຄືບໍ່ນຳໄປຫາຂ້ອຍປະທານ, ຄືໄປຫາຂ້ອຍຢູ່ເຮືອນນີ້, ຊິໄປຫາແມ່ມຶງຕິ. ໃນຄວາມຮູ້ສຶກ ຂ້ອຍບໍ່ແມ່ນເຈົ້າ, ຂ້ອຍບໍ່ແມ່ນວຽກດຽວກັນ, ເຂົ້າໃຈບໍ່ຄວາມໝາຍ? ບໍ່ມີເຈົ້າຂ້ອຍຫາໃໝ່. ເຂົ້າໃຈບໍ່? ເພາະຂ້ອຍເປັນເຈົ້າຂອງທຸລະກິດ, ຂ້ອຍຄິດໄປເບິດແລ້ວນະ. ໃຫ້ເຂົ້າໃຈຈຸດນີ້ກ່ອນ, ບາງຄົນຜີບ້າຜີບອກເຂົ້າໃຈຜິດ. ກຸ່ມມາກຸ່ມສອງ ກໍມີລັອກສອງໄປອີກ, ກຸ່ມຂາຍ. ຜູ້ຂາຍເຂົາຕ້ອງການຫຍັງນີ້? ບໍລິສັດເຂົາຄິດແລ້ວ, ເຂົາຕ້ອງການກຳໄລ, ຕ້ອງການເງິນເຂົ້າກະເປົາເຈົ້າຂອງ. ຄັນເຈົ້າໄປຂາຍຕາມໃຈເຈົ້າຂອງ, ເອີ້ນວ່າເຈົ້າເປັນພໍ່ຄ້າແມ່ຄ້າ, ຂາຍໂລດກໍຖືກແລ້ວ. ແຕ່ຄັນເຈົ້າຂາຍໃນອົງການຈັດຕັ້ງ, ເອີ້ນວ່າເຈົ້າເປັນຄົນຂອງບໍລິສັດ, ເຈົ້າຕ້ອງມີແຜນກັບບໍລິສັດ, ບໍລິສັດຈະມີຜົນປະໂຫຍດໃນອົງການຈັດຕັ້ງໃຫ້. ບໍ່ໄປຂາຍຜີບ້າຜີບອກ, ເຈົ້າຂອງມາເອົາເຈົ້າ, ບໍ່ມີໃຫ້ເລີຍເດີ. ບໍ່ພໍໃຈກໍເຊົາ, ເຂົາບໍ່ໄດ້ວ່າອີ່ຫຍັງ. ເພາະຂ້ອຍຫາຄົນຄືເຈົ້າມີບໍ່ອຶດ. ເຈົ້າອອກໄປກໍມີຄົນອື່ນມາຄືເກົ່າ, ແມ່ນຫຼືບໍ່ແມ່ນ? ອັນນີ້ຄືເຮົາກຸ່ມສອງ. ສະນັ້ນຂ້ອຍກໍສົ່ງເສີມເຈົ້າໃນສິ່ງເຈົ້າເປັນ, ເຈົ້າມັກ, ຂ້ອຍກໍສົ່ງເສີມ, ເຈົ້າຄົນສະບາຍຫຍັງກໍຖືກເລີຍ. ແ ແຕ່ຢ່າຊິເດຂາມາໃສ່ກຸ່ມຄົນອື່ນເຂົາ. ເຈົ້າເກັ່ງຕົວນີ້ຈົບ ໂອເຄ ຖືກແລ້ວ ກໍສົ່ງເສີມເຈົ້າ. ເຈົ້າເດມາຫາກຸ່ມໃໝ່ ຂ້ອຍຄືບໍ່ໄດ້ແບບນັ້ນ ບໍ່ໄດ້ແລ້ວ ເຈົ້າບໍ່ໄດ້ເປັນແບບນັ້ນ ເຈົ້າເປັນຂອງເຈົ້າແບບນີ້. ເຈົ້າກໍຕ້ອງໄດ້ໃນສິ່ງທີ່ເຈົ້າເປັນ ເຂົາກໍໃຫ້ເໝືອນກັນ. ອັນນີ້ກຸ່ມສອງ. ກຸ່ມສາມ ຜູ້ຂະຫຍາຍ ເຫັນບໍ່? ຜູ້ຂະຫຍາຍກໍເຖິງວ່າມາຮຽນຮູ້ແຜນການຕະຫຼາດ ຄ່າແນະນຳໄດ້ຈັ່ງໃດ ເບິ່ງຜັງແດ່ ຄະແນນລົງ ຈະຕ້ອງມາເຂົ້າໃຈຈັ່ງຊີ້ໃດ. ແຕ່ຜ່ານມາບອກຕົງໆວ່າ ຍັງມີນິດໜຶ່ງ ພວກເຮົາມີແຕ່ຂໍ້ໜຶ່ງກັບຂໍ້ສອງນະ ບໍ່ທັນມີກຸ່ມຂະຫຍາຍ ກຸ່ມຜູ້ສອນກໍບໍ່ທັນຕັ້ງມາ ຍັງໂງ່ຢູ່. ເຂົາບອກຕົງ ຜູ້ສອນຍັງໂງ່ຢູ່ນະ ວ່າມັນສຸດຊະ ເຂົາບໍ່ທັນໄດ້ສະຫຼາດປານນັ້ນສ່ຳໃດ. ແຕ່ວ່າຈັ່ງໃດຂ້ອຍເອົາຮູບການບໍລິສັດຂ້ອຍຊື່ ແຕ່ຂ້ອຍມືແລ້ວ ແຕ່ຂ້ອຍມີຄົນແທນ ເຈົ້າ ຂ້ອຍກໍດີດແຕ່ອອກແລ້ວ ບໍ່ພໍໃຈກັບຄົນນີ້ ຂ້ອຍກໍເອົາຄົນໃໝ່ມາແທນ. ແລ້ວທຸກທ່ານຕ້ອງມືເຈົ້າຂອງຂຶ້ນມານະ ເມື່ອເວລາ ໂອ້ຍ ຜູ້ເຂົາເສື້ອແດງ ເຂົາເກັ່ງກວ່າຂ້ອຍ ອາດຈະບໍ່ເກັ່ງເທົ່າເຈົ້າ ແຕ່ເຂົາຢູ່ໃນລັອກຂອງບໍລິສັດທີ່ດີກວ່າເຈົ້າ ເຈົ້າເຂົ້າໃຈບໍ່? ຄືວ່າເຂົາຢູ່ໃນນະໂຍບາຍທີ່ດີກວ່າເຈົ້າ ເຈົ້າເກັ່ງ ແຕ່ເຈົ້າບໍ່ຢູ່ໃນນະໂຍບາຍ ເຈົ້າກໍຄືຄົນບໍ່ເກັ່ງທັນທີ ມັນຄົນລະລັອກກັນ. ແລ້ວຄືວ່າຜູ້ສອນ ຜູ້ນຳ ມັນມີກຸ່ມລັອກຂອງມັນໄວ້ ເຂົາເຮັດລະບົບໄວ້ແລ້ວ ຮູ້ຂຶ້ນຮູ້ແປວຫັ້ນນາ ທຸກທ່ານ ເຂົາຄິດໄວ້ໝົດແລ້ວເດີ ລະບົບບໍລິສັດນະ. ເຈົ້າຄິດບໍ່ທໍ່ເຂົາດອກ ເຈົ້າຕ້ອງມາຄິດແຂ່ງເຂົາອີກ. ຄັນແຂ່ງ ຂ້ອຍຢາກໃຫ້ເຈົ້າເຮັດຄືໄປເປີດບໍລິສັດເອງ ແລ້ວກໍລອງແຂ່ງກັນ ຂ້ອຍຢາກຈັກຄືກັນ ເຈົ້າໃຊ້ຈັກນ້ຳ ຂ້ອຍເຈີນ້ຳແລກ ເຈົ້າເຈີນ້ຳແລກ ເຈົ້າຫອບອັນລານແຫຼະ ເພາະເຈົ້າບໍ່ແມ່ນຮູບການບໍລິສັດ ຈະເປັນຮູບການເປີດຮ້ານຂາຍຂອງ ຈັ່ງໃດເຈົ້າກໍຖືກກວ່າບໍ່ໄດ້ ບໍ່ແມ່ນນະ. ຮູບການເດີສຳຄັນ ບໍ່ແມ່ນທີ່ເຈົ້າເກັ່ງປາກເກັ່ງເວົ້າເກັ່ງ ເຂົາບໍ່ໄດ້ຟັງເຈົ້າ ເຂົາເບິ່ງຮູບການຂອງແນວທາງຂອງບໍລິສັດ. ບໍ່ແມ່ນເຂົາເບິ່ງວ່າເຈົ້າເກັ່ງ ກ້າມໃຫຍ່ກ້າມນ້ອຍ ຂາຍດີຂາຍໄວ ແລ່ນໄວ ເຂົາບໍ່ໄດ້ສົນໃຈ. ແບບຄົນຂີ່ລົດນີ້ເກັ່ງກວ່າຄົນເນາະ ຂີ່ລົດຂັບລົດເກັ່ງກວ່າຄົນ ແຕ່ຂ້ອຍຂັບລົດໄວຂ້ອຍເກັ່ງ ແຕ່ຂ້ອຍຂີ່ບໍ່ໄຟແດງ ເຂົາເອີ້ນເຈົ້າເກັ່ງບໍ່? ນີ້ ແມ່ນຢູ່ ເຈົ້າຂັບໄວ ເຈົ້າເກັບມາໃສ່ຂ້ອຍດອກ ເຈົ້າຂັບໄດ້ແຕ່ 50 ກິໂລແມັດຕໍ່ຊົ່ວໂມງ ຂ້ອຍຂັບໄດ້ 1000 ກິໂລແມັດພຸ້ນ ກໍລອງໄປແລ່ນເອົາໄຟແດງຂຶ້ນແລ້ວບໍ່ຜ່ານໄປເລີຍ ບໍ່ຍັງວ່າຕຳຫຼວດເຂົາຊິວ່າເຈົ້າເກັ່ງບໍ່? ເຂົາຈັບຫົວນະ ເຂົາບໍ່ໄດ້ສົນໃຈວ່າເຈົ້າເປັນໃຜເດີ. ມັນມີກົດ ມີເກນ ມີຂັ້ນ ມີຕອນ ລະບົບບໍລິສັດກໍເລີຍມີນະໂຍບາຍໃນການເຄື່ອນຂ້າງຫຼັງນັ້ນແຫຼະເນາະ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດ ສະຫຼຸບຈົບຄົບໃນລະບົບດຽວນະ. ກໍໝາຍຄວາມວ່າບໍລິສັດມີໜ້າທີ່ເຮັດກິດຈະກຳທຸກຢ່າງເພື່ອຕອບສະໜອງນະໂຍບາຍນັ້ນເທົ່ານັ້ນ. ນະໂຍບາຍບໍລິສັດຄືຮາວ ທຸກທ່ານ ຮາວເນາະ ຄັນເປັນບາດາຮິວກໍຄືເປັນກະເຊົ້າຫັ້ນນະ ມີທາງໃຫ້ເຈົ້າຂຶ້ນຕາມນັ້ນ ແລ້ວກໍລົງຕາມນັ້ນ. ເຈົ້າຊິເກັ່ງອອກເທົ່ານັ້ນແລ້ວຂອງເຈົ້າ ແຕ່ເຈົ້າຢ່າຊິຂຶ້ນຮາວຂອງຂ້ອຍ. ຄັນນັ້ນມັນເວົ້າຍາກຫຼາຍ ຄິດຍາກເດ້. ນີ້ນະ ຂຶ້ນພູນີ້ນະ ພູຫຍັງນີ້? ພູສະເຫຼົາ ພູສະເຫຼົາເຂົາມີຮາວບໍ່ໃນຂັ້ນໃດ? ມີແມ່ນບໍ່? ແຕ່ວ່າເຂົາມີຮາວ ແຕ່ບໍ່ແມ່ນທຸກຄົນຕ້ອງຈັບຮາວ ເຈົ້າເຂົ້າໃຈບໍ່? ເຈົ້າອາດຊິຂຶ້ນໄປ ແຕ່ຂໍເຈົ້າຂຶ້ນໄດ້ຂຶ້ນໄປໂລດ ແຕ່ເວລາເຈົ້າເມື່ອຍ ເຈົ້າວຽນຫົວ ເຈົ້າເຈັບຫົວ ເຈົ້າຕ້ອງຈັບບໍ່ຮາວ? ເຂົາເຮັດໄວ້ເພື່ອເຈົ້າທຸກຄົນ. ເຈົ້າຊິໃຊ້ຫຼືບໍ່ໃຊ້ແລ້ວແຕ່ເຈົ້າ ແຕ່ຂ້ອຍເປັນຮາວ ຢືນກະໂຄຢູ່ນີ້ ມັນເປັນຮາວ ເຈົ້າເຂົ້າໃຈບໍ່? ຂ້ອຍບໍ່ໄດ້ສາມາດໄປຕາມໃຈເຈົ້າຜູ້ໃດຜູ້ໜຶ່ງ ຂ້ອຍຕ້ອງສ້າງຮາວໄວ້ເປັນກົດຮຽບຮ້ອຍໝົດແລ້ວ. ສະນັ້ນເຈົ້າຕ້ອງເດີນຕາມນີ້ ເມື່ອເຈົ້າວຽນຫົວ ຂ້ອຍມີເປັນຮາວໃຫ້ເຈົ້າເດີ. ຖ້າເຈົ້າເກັ່ງເຈົ້າກໍບືນ ຖ້າເກັ່ງມີແຕ່ດີ້ນຕາຍຊັກຢູ່ນີ້ ບໍ່ຂຶ້ນຈັກເທື່ອ ຮາວກໍບໍ່ໄດ້ດຶງເຈົ້າໄດ້ເດີ. ເຂົ້າໃຈບໍ່? ຂ້ອຍບໍ່ມີສິດໄປດຶງເຈົ້າໄດ້ ເຈົ້າບໍ່ເລືອກເດ້. ຄວາມໝາຍນະ ຂ້ອຍໃຫ້ເຈົ້າເປັນຈັ່ງຊັ້ນ ຄວາມໝາຍນະ ໃນເມື່ອເຈົ້າວຽນຫົວ ເຈົ້າຈະຂຶ້ນໄປ ເຈົ້າອາໄສຮາວ ຂ້ອຍກໍພ້ອມທີ່ຈະເປັນຮາວໃຫ້ເຈົ້າດຶງຂຶ້ນໄປ. ນີ້ຄືນະໂຍບາຍບໍລິສັດ ເຮົາເປັນບໍລິສັດ ເຮົາບໍ່ໄດ້ແມ່ນພໍ່ຄ້າ ເຂົາບໍ່ແມ່ນພໍ່ຄ້າເດ້ ເຂົ້າໃຈ? ສະນັ້ນ ຫັ້ນຄືຮາວ ຄືຂ້າງຫຼັງ ໂອເຄເນາະ? ປະມານນີ້ທຸກທ່ານ. ເລື່ອງລາຍລະອຽດຕ່າງໆ ກໍຄືໄດ້ຕາມນັ້ນແຫຼະ ເຮັດເອງຈັ່ງຊິຊັດເຈນ. ມື້ນີ້ທຸກທ່ານມາເວົ້າເລື່ອງລາວມື້ນີ້ເນາະ ກໍຄື 1P Plan Work Plan Work ແປວ່າຫຍັງ? ພາສາອັງກິດນີ້ ວາງແຜນວຽກເດີ. 1P ຄືຕົວນີ້ Plan Work ຄືວ່າວາງແຜນວຽກ. ສະນັ້ນ ມື້ນີ້ເຮົາປະຊຸມຄະນະອາຈານ ຄະນະບໍລິຫານເນາະ ຄະນະກຳມະການບໍລິຫານ ເລື່ອງຄອດ S3 ເບີ PG ຄັ້ງທີ 6 ເນາະ ແລ້ວກະການປັ້ນໂມເດວຜູ້ນຳສະຕາໜຶ່ງ ແລະ ປັ້ນໂມເດວໂຄງການສະຫະກອນເຄືອຂ່າຍ PG ລາວຊັອບເນາະ. ອັນນີ້ຄືວຽກເຮົາທີ່ລົມກັນມື້ນີ້ເນາະ. ແລ້ວກະຕອນແລງ ຫຼັງຈາກປະຊຸມແລ້ວ ກໍຊິມີໄລຟ໌ສົດເລີຍ ຢູ່ເທິງ ມັນຊິມີໄລຟ໌ສົດຢູ່ຫ້ອງສະຕູເນາະ ເພິ່ນຊິມີສົນທະນາກັນເລື່ອງຂໍ້ໂຕ້ແຍ້ງ ແລະ ຄຳຖາມຕ່າງໆ ທີ່ພົບເຫັນເລື້ອຍໆ ໃນທຸລະກິດເຄືອຂ່າຍ ແລະ ວິທີການຕອບຄຳຖາມ ແລ້ວກະກຳຈັດຂໍ້ໂຕ້ແຍ້ງນີ້ ເຮົາຊິແກ້ຈັ່ງໃດ ຕອບຈັ່ງໃດ. ຢາກຟັງບໍ່ຕົວນີ້? ໄປເບິ່ງໃນໂທລະສັບໄດ້ ເຂົາຊິມີໄລຟ໌ສົດພວກນີ້ເນາະ ໄລຟ໌ສົດໄປໃຫ້ເຮົາເກັບໄປເບິ່ງໄວ້ ກໍຄືຫຍັງ ສົນທະນາກັນເລື້ອຍໆເນາະ. ແລ້ວວັນນີ້ເຮົາຊິລົງກັນກ່ອນວ່າ ຫຼັງຈາກຈົບອຸບົນຮອບນີ້ ເຮົາຊິຮັບນັກຮຽນເນາະ ນັກຮຽນທີ່ເປັນນັກຮຽນວິຊາການ ອັນນີ້ນັກຮຽນພິເສດເນາະ ວິຊາການ ກໍຄືຮຽນເປັນນັກບັນຍາຍລົງພື້ນທີ່ເອງ. ເຂົາຊິບັນຍາຍຈັ່ງໃດ ຊິເວົ້າຈັ່ງໃດ ຄວາມໝາຍຫັ້ນນະ. ເພາະວ່າ BTC ເພິ່ນປະກອບດ້ວຍໃຫ້ເຮົາສາມາດຈັບໄມ້ເປັນກ່ອນ. ທີ່ຈິງມັນມີໃນ BTC ເບິດໃດ໋. ຄັນເຮົາບໍ່ໄດ້ຮຽນຜ່ານນັ້ນ ກໍຄືກໍໄປຮຽນນຳໄດ້ ແຕ່ວ່າຄອດບໍ່ໄດ້ອະນຸມັດເດີ ໃຫ້ເຂົ້າໃຈ. ຄວາມໝາຍຄືເຈົ້າຊິໄດ້ປະໂຫຍດຈາກກຳມະການ ຈະຕ້ອງຜ່ານທຸກຄອດທີ່ອາຈານເຂົາເຈົ້າເຊັນ. ບໍ່ແມ່ນເຈົ້າຄິດເອົາເອງເດ້ ມາລັກປຶບຕັດສູດ ຊິມີຫຍັງນັ້ນຢູ່ນີ້ ຕັດນັ້ນດັດໄດ້ເງິນເຈົ້າເອງເນາະ. ຄັນເຈົ້າໂຄສະນາບໍລິສັດ ເອົາເງິນເຈົ້າຂອງໂຄສະນາບໍລິສັດ. ແຕ່ຄັນເຈົ້າຜ່ານເງື່ອນໄຂປຶບ ເຈົ້າກໍຕັດຮອດມີລາຍໄດ້ປຶບ 50,000 ກໍມາເບີກບໍລິສັດໃຫ້ເງິນຄືນ 2,000 ຄ່າສູດນະ. ເຂົາມີໃຫ້ເຮົາຕາມກົດນີ້. ແຕ່ວ່າຄື BTC ບໍ່ຜ່ານ ເຂົາກໍເບິ່ງບໍ່ຜ່ານ ບໍ່ຜ່ານ ເຈົ້າກໍຮຽນຮູ້ໄດ້ ເຮັດຫາເງິນໄດ້ ບໍ່ເປັນຫຍັງ. ແຕ່ວ່າຊິເອົາລາຍໄດ້ຈາກ SM ເຕັມແບບ ເຂົາບໍ່ໃຫ້ເດີ ບອກກ່ອນ ເພາະວ່າມັນບໍ່ຜ່ານເຂົາ ມັນຕ້ອງມີໃບຍື່ນທຸກຂັ້ນຕອນ. ເພາະສະນັ້ນມີຂັ້ນຕອນລະອຽດເບິດ ຍັງວ່າມີລະບົບມີຮາວ ຄືອ້າຍຍອດເວົ້າຫັ້ນແຫຼະ ເຫັນບໍ່? ທີ່ເຮົາຄິດ ມັນມີລະບົບເບິດທຸກທ່ານ ໃຫ້ເຂົ້າໃຈໄດ້. ມັນບໍ່ແມ່ນເຮັດເອງ ຄິດເອງ ເອີເອງ. ເຮີ້ຍ ເຈົ້າເວົ້າມາຈົນເມື່ອຍ ຂ້ອຍມາສາມເທື່ອ ຂ້ອຍໄດ້ຕັດສູດ. ມັນແມ່ນຂອງເຈົ້າ ຊິເປັນຫຍັງ ເງິນເຈົ້າຂອງ. ແຕ່ເວລາຊິເບີກຄືນ ເຂົາບໍ່ໃຫ້. ເວລາຊິໄປຮັບຜົນປະໂຫຍດ SM ນະ ເຫັນບໍ່? ບໍ່ໄດ້ໃດເດີ ບໍ່ໄດ້ໃດ. ເຈົ້າຕ້ອງມາລັອກອີກວ່າ ຕັດສູດແລ້ວກໍຕາມ ມັນກໍຕ້ອງໄປຮຽນຜ່ານ BTC ເຂົາ ແຕ່ເຈົ້າບໍ່ທັນຜ່ານ ມີຄອດກໍຕ້ອງມາຮ່ວມ ເຂົາຊິເຊັນໃຫ້ເຈົ້າບັດນີ້. ເຂົາມີປຶ້ມໃຫ້ເຊັນເບິດ ຄັນບໍ່ໃຊ້ກໍໂມຄະໄດ້ເດີ ແລ້ວແຕ່ເຮົາຊິໃຊ້. ໂອເຄເນາະ. ສະນັ້ນ ຕົວນີ້ຮັບນັກຮຽນວິຊາການທຸກທ່ານ ຮຽນເປັນນັກບັນຍາຍເນາະ ເພື່ອຕົວນີ້ແມ່ນຫຼັງຈາກມາແຕ່ນ້ຳຊັບ ຊິເອົາຊື່ຢູ່ນ້ຳຊັບ ໃຜຈະຮຽນນຳ ເຂົາຈະສອນເອງ. ອັນນີ້ຊິເລີ່ມສອນເອງເນາະ ຜູ້ໃດຊິມາຮຽນ ເອົາສະເພາະຄົນຮຽນແລ້ວເປັນໄດ້ເດີ. ຄັນວ່າເອີອະເດີ ບໍ່ເອົາເດ້. ຂ້ອຍບໍ່ຄົບເຈົ້າເດີ. ຂ້ອຍບອກຕົງໆວ່າ ຂ້ອຍບໍ່ຊ້ານຳເຈົ້າ ເຈົ້າບໍ່ຮູ້ເລື່ອງກໍບໍ່ຕ້ອງມາ ຂ້ອຍບໍ່ໄດ້ວ່າຫຍັງ. ເຈົ້າກໍໄປຮຽນນຳເປັນຊິນກໍໄປເດ້. ເຈົ້າມາຄົນໜຶ່ງຄົນ ຂ້ອຍກໍສອນ ເພາະຂ້ອຍຕ້ອງໃຫ້ເຈົ້າເປັນເດ້. ຈຳເປັນຕ້ອງເປັນຕາມຂ້ອຍບອກອີກໄດ໋ ບໍ່ແມ່ນເອີອາ ເອີອາ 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 ອູອາ ບໍ່ໄດ້ເດີ. ແລ້ວກໍບໍ່ເຮັດຕາມຂ້ອຍບອກ ຂ້ອຍບໍ່ເອົາເດ້. ເຈົ້າໜີໄປໂລດ ຂ້ອຍບໍ່ວ່າຫຍັງ. ຄວາມໝາຍໜີ ບໍ່ແມ່ນໜີຈາກບໍລິສັດເດ້ ໜີຈາກຂ້ອຍສອນນີ້ນະ. ຈະໄປສອນນຳຄະນະອາຈານຕ່ຳກວ່າຂ້ອຍສອນ ເພາະຂ້ອຍສອນບໍ່ຄືໝູ່ ກໍບໍ່ຄ່ອຍເວົ້າຕິ. ຂ້ອຍເວົ້າບໍ່ໄດ້ຄືໝູ່ເດ້ ຄັນຮຽນນຳຂ້ອຍຈະຕ້ານທານໂລກໄດ້ທຸກຢ່າງ ແລ້ວຄົນອື່ນມາເຮັດຫຍັງເຈົ້າບໍ່ໄດ້ ເພາະຂ້ອຍສອນເຈົ້າພິບາກກ່ອນໝູ່ເດ້. ເຫັນບໍ່? ໃຫ້ເຂົ້າໃຈຈັ່ງຊັ້ນເນາະ. ຂ້ອຍບໍ່ສາມາດໄປຕາມໃຈເຈົ້າ ຂຶ້ນມາຍັງບໍ່ທັນຈັບໄມ້ ບໍ່ທັນໄດ້ຢູ່. ອັນນີ້ໄປຮຽນ BTC ກ່ອນເດີ. ຂ້ອຍຊິບອກວ່າໄປຮຽນກ່ອນ ແລ້ວກ່ອນຈະຟ້າວມາ ເພາະວ່າຂ້ອຍບໍ່ມີເວລາມານັ່ງເຈົ້າຈັ່ງຊັ້ນເດ້. ຂ້ອຍຕ້ອງການຄົນເຮັດປຶບ ແລ້ວຂ້ອຍກໍມອບອາວຸດໃຫ້ເຈົ້າເຮັດວຽກໄດ້ໂລດ ຈັ່ງຊີ້ນະ. ຄັນຈັ່ງຊີ້ມາເດີ. ສະນັ້ນຕົວນີ້ທ່ານ ຮັບສະເພາະຄະນະກຳມະການທີ່ມີຕັດສູດແລ້ວເດີ. ຕົວນີ້ເຂົານີ້ແຫຼະ ແຕ່ເຂົາຕ້ອງເຂົ້າຄອດອີກ ຖືວ່າສາມາດໄປຮຽນໄດ້ເລີຍ ບໍ່ເປັນຫຍັງເນາະ. ສະນັ້ນມື້ເຮົາຈະເລີ່ມເປີດຮຽນ ເຮົາຊິສອນລະບົບນະໂຍບາຍກ່ອນ ຈະຄ່ອຍເຂົ້າເລື່ອງ ກໍຄືຈະເລີ່ມຮຽນ 28 29 ເດືອນ 6. ອັນນີ້ມັນຈະຮັບຊື່ຢູ່ທີ່ນ້ຳຊັບ ຄັນບໍ່ມີຊື່ຢູ່ນ້ຳຊັບກໍບໍ່ເອົາເນາະ. ເອົາມາເຮັດຫຍັງ? ນະໂຍບາຍເຈົ້າບໍ່ເດີນ ຊິມາຮຽນນຳປະທານ ຮຽນນຳຂ້ອຍ ຂ້ອຍກໍບອກນະໂຍບາຍຄືເກົ່າ ເຈົ້າບໍ່ຈັກ ຂ້ອຍກໍເອົາເຈົ້າອອກຄືເກົ່າ ເຮັດ ເອົາມາເຮັດຫຍັງ? ຂ້ອຍບໍ່ໄດ້ຄິດນຳເຈົ້ານະ. ເອົາເວົ້າແຕ່ຕົງໆ ມັນຈັ່ງບໍ່ມີຫຍັງໃນໃຈເນາະ. ທາງນີ້ເນາະ ສະນັ້ນ ທາງອົງການຈັດຕັ້ງທຸກຄົນນີ້ກໍຄືຢາກໃຫ້ໄປ ຕ້ອງໄປອຸບົນເດີ ເພາະວ່າເຮົາຍົກເຈົ້າຂຶ້ນມາ ເຈົ້າຕ້ອງເດີນ ຄັນບໍ່ໄປ ຂ້ອຍກໍລົບເຈົ້າຖິ້ມເລີຍ. ກັບມາເສຍໂລດຄົນໃດນີ້ ເຂົາບອກ ເຂົາຈະຄັດເຕີສີກອອກເລີຍນະ ເຂົາຊິໃຫ້ເຈົ້າສັ່ງກ່ອນນະ. ບໍ່ມາເຂົາກໍບໍ່ວ່າຫຍັງ ເພາະຂ້ອຍບໍ່ໄດ້ຕ້ອງການເຈົ້ານະ. ເອົາແບບຕົງໆເດີ ຂ້ອຍບໍ່ໄດ້ຕ້ອງການເຈົ້າ ຂ້ອຍຕ້ອງການຄົນເຮັດວຽກນຳຂ້ອຍ ແລ້ວຂ້ອຍຊິສົ່ງເສີມ. ຂ້ອຍຊິເອົາເຈົ້າມາອີ່ຫຍັງ ເມຍຂ້ອຍກໍມີຜູ້ເຮັດ ແມ່ນບໍ່? ແມ່ຂ້ອຍກໍມີ ແມ່ເຖົ້າຂ້ອຍກໍມີ ຂ້ອຍຈະມາຫາທີ່ແຕກໃຫ້ເວົ້າມັນຕົງໆຊະ. ຂ້ອຍບໍ່ຈຳເປັນ ຂ້ອຍຕ້ອງການເຈົ້າມາຂັບເຄື່ອນບໍລິສັດ ແລ້ວກໍພາຈະເລີນນຳກັນ. ຄັນເຈົ້າບໍ່ຄິດຈັ່ງຊີ້ກໍໜີ ແມ່ນບໍ່? ມັນຈັ່ງບໍ່ຕ້ອງມາຄາຂ້ອຍນະ ເມືອເຮືອນໄປເວົ້າກັນໃໝ່ ຂ້ອຍຮັກເຈົ້າ ຂ້ອຍຮັກເຈົ້າ. ຢູ່ນີ້ຂ້ອຍເປັນບໍລິສັດໄດ໋ເດີ ຂ້ອຍມີທະບຽນບໍລິສັດ ຂ້ອຍມີກົດໝາຍຄຸ້ມຄອງ ມີຕຳຫຼວດ ມີທະຫານ ມີອົງການຈັດຕັ້ງທຸກອັນ ຂ້ອຍບໍ່ຫຼິ້ນນຳເຈົ້າໄດ໋ ໃຫ້ເຂົ້າໃຈຈັ່ງຊີ້ກ່ອນເນາະ. ກະຊັ້ນຊະ. ສະນັ້ນບໍ່ໄປນີ້ ຂ້ອຍສີກອອກໂລດ ຂ້ອຍເອົາຄັດເຕີສີກ ຂີດໂລດ. ຂ້ອຍບໍ່ສົນໃຈເດີ ຂ້ອຍບອກຕົງໆ ກັບມານີ້ແມ່ນຄົນລະ ເພາະຫຍັງ? ຂ້ອຍຊິປ່ຽນຄົນທີ່ໄປຂຶ້ນມາແທນ ເພາະເຂົາຕັດສູດດຽວນີ້ກໍຫຼາຍຄົນ ເຂົາບໍ່ມີຊື່ເລີຍ. ຂ້ອຍຕ້ອງການສ່ຳນີ້ແຫຼະ ພໍໃຈແລ້ວຂອງພວກເຈົ້ານະ. ຂ້ອຍບໍ່ສອນ ຂ້ອຍບໍ່ສອນເຈົ້າວ່າຊີ້ຊະ ວ່າສຸດຊະ. ເຈົ້າເດີນຂ້ອຍກໍປັ່ນ ຄັນເຈົ້າບໍ່ເດີນກໍເລື່ອງຂອງເຈົ້າ ຂ້ອຍຊິມານັ່ງມາສອນເຈົ້າຈັ່ງໃດ. ເທົ່ານັ້ນດອກ ເວົ້າສູ່ຟັງເນາະ. ສະນັ້ນຕົວນີ້ຕ້ອງຢາກໃຫ້ໄປ ບໍ່ໄປກໍຍາກເດ້. ແລ້ວກໍຮອບນີ້ເຮົາຕ້ອງເວົ້າກັນວ່າ FC ຕ່າງໆ ຄັນໃຊ້ອາຈານທ່ານນັ້ນຄົນດຽວ ແຈ້ງວ່າທ່ານລາວຕາຍເດ້. ເອົາເວົ້າຕົງໆເດ້ນີ້ ດູວ່າບໍ່ມີໃຜຕາຍເດ້ ຂ້ອຍກໍຕາຍຄືກັນຢູ່ນີ້ນະ. ຂ້ອຍເຮັດທຸລະກິດຄູ່ມື້ ຂ້ອຍກໍຢາກໃຫ້ເຈົ້າຕໍ່ ເຈົ້າເກັ່ງ ບໍ່ຕ້ອງອາໄສຂ້ອຍ ຂ້ອຍເມື່ອຂ້ອຍຕາຍເດ້ຊັ້ນ ເຈົ້າກໍຕ້ອງຕໍ່ແມ່ນບໍ່? ບໍ່ວ່າເຈົ້າຊິຕາຍນຳຂ້ອຍ ກໍບໍ່ມີ ອັນນ່າ ຂ້ອຍເວົ້າຕົງໆເດ້ນີ້ ຄັນບໍ່ແມ່ນກໍກຽບຄໍມາໂລດນັ້ນນີ້. ຄັນມັນແມ່ນແລ້ວ ໂອ້ຍ ເນາະ ໃຫ້ເຂົ້າໃຈຊັ້ນເດີ ເອົາແບບບໍ່ຕ້ອງມີຄິດນຳໜ້ານຳຫຼັງຫັ້ນນະ. ສະນັ້ນວ່າບັນຫາແບບມີບັນຫາມານີ້ ລາວເຖົ້າແລ້ວ ສະນັ້ນມັນຕ້ອງຫາຄົນມາທົດແທນ ບໍລິສັດເຂົາບໍ່ໄດ້ສອນວ່າຜູ້ນີ້ຕ້ອງສຳເລັດນຳເດີ ຕ້ອງຖ່າຍຮູບໃຫ້ພວກ ຄັນບໍ່ມີພວກ ບໍລິສັດປິດ ບໍ່ມີຂ້ອຍ ບໍ່ມີຂ້ອຍນີ້ ບໍລິສັດປິດ. ຜູ້ໃຜຊິຖຽງເອົາ ແມ່ນບໍ່ລະ? ຄັນບໍ່ມີຂ້ອຍນີ້ປິດແທ້ບໍລິສັດນີ້ ເປີດໃໝ່ເປັນບໍລິສັດອື່ນໂລດຕິ ໃຫ້ເຂົ້າໃຈ. ສະນັ້ນບອກວ່າຂ້ອຍບໍ່ໄດ້ສົນໃຈຕົວນັ້ນ ຂ້ອຍສົນໃຈແຕ່ວ່າເຈົ້າເດີນນຳຂ້ອຍບໍ່? ຖ້າເຈົ້າເດີນນັ້ນນະ ເຈົ້າມີສ່ວນ ຖ້າເຈົ້າບໍ່ເດີນ ເຈົ້າກໍບໍ່ມີສ່ວນ. ຂ້ອຍກໍບໍ່ເວົ້າ ເຫັນໜ້າເຈົ້າ ຂ້ອຍກໍລົມເລື່ອງໃໝ່ເດີ ຢ່າໄປລົມເລື່ອງເກົ່າເດີ ຂ້ອຍເວົ້າຂອງເຈົ້າແຫຼະ. ຄັນລົມເລື່ອງໃໝ່ບໍ່ເປັນຫຍັງ ຂ້ອຍຈະເປັນຄົນນີ້ແນວນີ້ເດີ ເວລາຂ້ອຍລົມເຈົ້າ ຄືຜົວເມຍ ຄັນເຈົ້າກັບເມຍ ຄັນເວົ້າເລື່ອງຜົວເມຍ ໂອເຄ ຄັນເວົ້າເລື່ອງວຽກ ຄືຂ້ອຍຮ້າຍເດ້ ຂ້ອຍບໍ່ໄດ້ຄືຄົນອື່ນເດ້ ໄຫ້ໂລດແລ້ວເຈົ້າ ນ້ຳຕາແຕກ ແຕ່ຂ້ອຍຍອມ. ແຕ່ຄັນວ່າຜົວເມຍ ຂ້ອຍຍອມເດ້ ຂອງຂ້ອຍອາໄສເມຍເດ້ ແລ້ວແຕ່ເມຍ ເມຍສຸດຍອດ. ແຕ່ໄປລົມເລື່ອງອື່ນ ມຶງຕາຍແລ້ວນີ້ ຄົນລະເລື່ອງເດ້. ເອົ້າ ມື້ວານນີ້ເວົ້ານຳຂ້ອຍດີໆ ມື້ນີ້ຄືເວົ້າຕ່າງ ມື້ວານເວົ້າຫົວຂໍ້ໃດ ຂ້ອຍຖາມ ແມ່ນບໍ່? ມື້ວານນີ້ເວົ້າຫົວຂໍ້ຜົວເມຍເນາະ ເມຍຂ້ອຍສຸດຍອດອະລັງການ. ມື້ນີ້ເວົ້າຫົວຂໍ້ໃດ? ວຽກ. ກູເປັນຫົວໜ້າມຶງເດ້ ແມ່ນບໍ່? ຂ້ອຍຍອມຢູ່ ຈັ່ງໃດທີ່ໃຫ້ເຂົ້າໃຈວ່າຂ້າພະເຈົ້າຈະເປັນຄົນແບບນີ້ເດີ. ສະນັ້ນເວລາຂ້ອຍຈະເຮັດຫຍັງກໍຕາມ ໃຫ້ເຂົ້າໃຈວ່າບໍລິບົດຂອງເຈົ້າຢູ່ ຂອງຂ້າພະເຈົ້າຢູ່ຈຸດໃດ. ຂ້ອຍບໍ່ໄດ້ຄິດຄືເຈົ້າເດີ ຄັນຄິດຄືເຈົ້າ ຂ້ອຍກໍທຸກຕາຍໃນບໍລິສັດນີ້. ຫັ້ນນະ ຢາກໃຫ້ເຂົ້າໃຈ. ສະນັ້ນເມື່ອຂ້ອຍບືນມາປານນີ້ແລ້ວ ຢ່າຄິດວ່າຂ້ອຍຊິລົງຕ່ຳ. ຄັນລົງຕ່ຳ ເຈົ້າຊິດຶງຂ້ອຍລົງ ຂ້ອຍຂ້າເຈົ້າກ່ອນແຫຼະ ໃຫ້ເຂົ້າໃຈເດີ. ອັນນີ້ເວົ້າກ່ອນ ຂ້ອຍຜ່ານຜ່ານຫຍັງເຍອະແຍະມາກມາຍໃນຊີວິດ ຂ້ອຍບໍ່ຍອມ ບອກຕົງໆຊະ. ໂອເຄທ່ານ. ສະນັ້ນຕົງນີ້ເນາະ ຕ້ອງມີສະຕິນຳກັນ ເຮົາຕ້ອງເດີນນຳກັນ. ແລ້ວບັດນີ້ລະເນາະ ຄະນະກຳມະການສຳຄັນ ເພາະວ່າຢ່າລືມວ່າ ເອີ້ນວ່າຄະນະບໍລິຫານຈັດການເນາະ ເຈົ້າໜ້າທີ່ລັດເພິ່ນມາ ເພິ່ນຈະຖາມວ່າ ອັນນີ້ເຮັດຫຍັງ ອັນນີ້ເຮັດຫຍັງ ເຮັດຫຍັງ ເຮັດຫຍັງ. ຢ່າຊິໄປຂີ້ໂມ້ເດ້ນີ້ເດີ ເຂົາໝາຍຫົວເດ້. ຂ້ອຍໄດ້ເງິນເດືອນທຸກເດືອນ ໄດ້ເງິນເດືອນ ວ່າຊັ້ນ ໝາຍໄປໂລດ. ເພາະວ່າເຈົ້າບໍລິສັດບໍ່ໄດ້ຈ່າຍເງິນເດືອນໃຫ້ເຈົ້າ. ຄັນຈ່າຍເງິນເດືອນ ລັດເຂົາຕ້ອງໄດ້ນຳຈັກເປີເຊັນ ເຈົ້າຕ້ອງເຂົ້າໃຈເດີກົດໝາຍ. ບໍ່ແມ່ນເວົ້າຄືທິດຕົວແດງເດີ. ອົງການຈັດຕັ້ງນີ້ຫ້າມແຝງ ໄປແຝງເປັນຜູ້ໃດຜູ້ໜຶ່ງບໍ່ໄດ້. ຄັນແຝງເປັນຕຳແໜ່ງການຕະຫຼາດເຂົາບໍ່ຈັກ. ຄັນຕຳແໜ່ງທີ່ອົງການຈັດຕັ້ງຕັ້ງໃຫ້ ແຝງບໍ່ໄດ້ ເຂົາໄໝ. ສະນັ້ນ ຖ້າມີບັນຫາມາ ຂ້ອຍແຈ້ງຈັບເຈົ້າໂລດໃດ໋. ຂ້ອຍບໍ່ໄດ້ສອນປານນັ້ນເດ້ ຄວາມໝາຍນະ. ສະນັ້ນ ຂ້ອຍເປັນຈັ່ງຊີ້ ເພາະວ່າຂ້ອຍຄຸມບໍລິສັດເດ້. ຂ້ອຍບໍ່ສາມາດໄປເວົ້າຕາມເຈົ້າຄລິບນີ້ ເຂົ້າໃຈເດີ. ສະນັ້ນ ກໍຄື ຢູ່ໃນນີ້ນີ້ ເຂົາມີເງິນເດືອນນີ້ບໍ່กี่ຄົນ ແລ້ວກໍບໍລິສັດຕ້ອງຈ່າຍພາສີ ຫຼືວ່າ ສັບພະກອນ ສາຍອາກອນໃນລັດມັນມີ ແລ້ວສ່ວນອື່ນກໍບໍ່ໄດ້ຈ່າຍ ເພາະເຮົາບໍ່ໄດ້ຈ່າຍເປັນເງິນເດືອນ. ຢ່າເວົ້າເດ້ ຢ່າເວົ້າວ່າເຈົ້າຂອງໄດ້ເງິນເດືອນບໍລິສັດ ບໍ່ມີເດີ. ຫຼືຄວາມຈິງມີຊະບໍ? ບໍ່ມີຕິ. ເຈົ້າຂອງບໍ່ໄດ້ຜິດເດ້ລູກ. ສ່ວນເຂົາຈະຂຽນວ່າ ອັນນີ້ຄະນະວິຊາການ ຄະນະອາຈານບໍລິສັດ ຄະນະບໍລິຫານ ເຂົາຄືຂຽນແນວນີ້ ກໍເພາະວ່າເຈົ້າໜ້າທີ່ເຂົາມາກວດແຫຼະ ເຂົາຂຽນແນວນີ້. ມັນຄືວ່າເອົາຂ້ອຍມາເປັນຮອງປະທານຜູ້ນີ້ແລ້ວ ເຂົາຊິໝາຍບໍ່ເຈົ້າ? ໃຜໃສ່ໃບຢັ້ງຢືນເຈົ້າຢູ່ໃສ? ໃສ່ໃບປະກາດທີ່ຈົບມາ ແລ້ວກໍລັດຮອງຮັບ ແມ່ນຈຳພາສີຈາກອາກອນມາບໍ່? ເພາະວ່າພວກໃດທີ່ເຂົາເດັກ ເຂົາມີຄາສີອາກອນໝົດ ມັນມີກົດໝາຍສອນໄວ້. ອັນນີ້ກໍຖືວ່າເປັນເລື່ອງຂອງບໍລິສັດ ເຮົາມີໜ້າທີ່ຫາຄະແນນລົງໃຫ້ມັນຫຼອດກ່ອນ ໄປຄິດຫຼາຍປານນັ້ນເນາະ. ສະນັ້ນ ທາງດ້ານນີ້ ສະນັ້ນ ຄະນະບໍລິຫານນີ້ ທີ່ຈິງການຂຶ້ນຜັງຄືມີໜ້າທີ່ຂັບເຄື່ອນນະໂຍບາຍຮ່ວມຂອງບໍລິສັດ ວຽກຫຼັກ ມີງານກໍຈະເປັນໂຮງງານຂາຍຂອງ ງານຂາຍຂອງຕ້ອງເຂົ້າໃຈວ່າ S1 ແມ່ນຫຍັງ S2 ແມ່ນຫຍັງ ບໍ່ແມ່ນມົ້ວໄປເລີຍ. ຄືວ່າຈະເປັນພໍ່ຄ້າແມ່ຄ້າ ເຈົ້າບໍ່ຕ້ອງມີຮູບອັນນີ້ກໍໄດ້ ຂ້ອຍພ້ອມເອົາຄັດເຕີຂີດເຈົ້າຖິ້ມສະເໝີ ເຂົ້າໃຈບໍ່? ເຈົ້າບໍ່ຈຳເປັນຕ້ອງຢູ່ໃນນີ້ ຖ້າເຈົ້າບໍ່ເຂົ້າໃຈນະໂຍບາຍທາງເດີນ ເພາະພວກນີ້ຄືເຮັດນະໂຍບາຍນັ້ນ ຖ້າບໍ່ເຮັດອັນນັ້ນບໍ່ມີປະໂຫຍດ ຕ້ອງຢູ່ໃນນີ້. Understand? ເອົາໄປແບກເນາະ ຫ້ຽວໂຄກ ຫ້ຽວເນາະ ຫ້ຽວລຸຍ ຫ້ຽວລຸຍ ນີ້ ໃຫ້ເຂົ້າໃຈເດີ ນີ້ແມ່ນເຮັດວຽກ ນີ້ ຖ້າບໍ່ເຮັດຕາມນັ້ນ ແມ່ນບໍ່ສົມຄວນຕ້ອງຢູ່ໃນນີ້. ເຂົ້າໃຈຄວາມໝາຍບໍ່ນີ້? ກໍຊິຍົກ ຖ້າມັນຊິແຕກເປັນຫຍັງ ແມ່ໃຫຍ່ສີ ແມ່ໃຫຍ່ແດງ ແມ່ໃຫຍ່ຕ້ອຍ ແມ່ໃຫຍ່ຕ່າງໆ ຊື້ກິນຢູ່ເຮືອນ ເຂົາຕ້ອງຂາຍຮູບກະຕິບ ບໍ່ໄດ້ຫ້ອງການຂ້ອຍນີ້ ແມ່ນບໍ່? ເອົາເບິ່ງ ເຂົາຊື້ຂອງໄປຂາຍໂລໜຶ່ງ ເອົາຮູບໄປຕິດເດີ ເຂົາມີຫ້ອງ ເຂົາມາຊື້ ຈັ່ງຊີ້ບໍ່? ເອົາ ເວົ້າຕົງໆນີ້ ແມ່ນບໍ່? ຂ້ອຍຂາຍດີໄດ໋ ຖ່າຍຮູບໃຫ້ແດ່ ຈັ່ງຊີ້ບໍ່? ຂ້ອຍຈະມາໃຫ້ມັນແຕກຈັ່ງຊັ້ນ ມັນບໍ່ກ່ຽວກັບກົດໝາຍຂ້ອຍ ຂອງຄຸ້ມຄອງຂອງເຈົ້າ. ເຈົ້າຊື້ຂອງ ຄັນຂອງມັນເນົ່າ ມັນເປື່ອຍ ຫຼືມັນມີອີ່ຫຍັງກ່ຽວພັນກັບເລກທະບຽນຂ້ອຍ ຂ້ອຍຈະຄຸ້ມຄອງເຈົ້າ ເຂົ້າໃຈບໍ່? ແຕ່ຖາມວ່າໄອ້ພວກນີ້ຈະວຸ່ນວາຍຫຍັງນຳຂ້ອຍ ຄຽດວ່າຊັ້ນ ບໍ່ໄດ້ຢູ່ໃນນີ້ ບີບຄໍມັນເຂົ້າ ຢາກຖີບລົງເຫວພຸ້ນນະ ຄວາມໝາຍຫັ້ນນະ. ແຕ່ເພິ່ນຖີບອີ່ຫຼີໃດ໋ ຢ່າໄປຖີບເພິ່ນເດ້ ອັນນີ້ເຂົາບອກຊື່ໆເນາະ. ກໍເລີຍວ່າອັນນີ້ຄືໃຫ້ເຂົ້າໃຈວ່າໜ້າວຽກຜູ້ນີ້ຄືເຮັດຕົວນັ້ນ ຖ້າບໍ່ເຮັດຕົວນັ້ນບໍ່ຕ້ອງຢູ່ໃນນີ້ ເຂົ້າໃຈບໍ່ຄວາມໝາຍ? ບໍ່ແມ່ນໄປຄືເອົາຂ້ອຍໄປຢູ່ໝ່ອງນັ້ນຢູ່ນີ້ ມັນວຽກຂອງເຈົ້າຕິ ມັນວຽກບໍລິສັດ ເຂົ້າໃຈເນາະ? ລ່າສຸດນີ້ມີຄຽດກັນໄດ໋ ມີໄດ໋ ຮູ້ຂ້ອຍຄືຢູ່ນັ້ນ ຄືບໍ່ມີຫຍັງກັນກັບຜູ້ນີ້ ເພິ່ນວ່າ. ກູບອກວ່າ ມຶງໄປຖ່າຍນຳກັນ ໄປຕິດເຮືອນມານອນມຶງໂລດ. ອັນນີ້ມັນວຽກບໍລິສັດກູ ຄວາມໝາຍຄັນເວົ້າຕົງໆນະ ຢ່າຄຽດວ່າເວົ້າຮູ້ມັນຮຽງກັນຢູ່ນີ້ ມັນກໍຕ້ອງຂີດຈິງຖິ້ມມັນຕິ. ເຂົາຈັ່ງຊີ້ຊະ ບ້າບໍ່ຄໍແຕກ. ເວົ້າເຖິງວ່າເນາະ ມັນເວົ້າເຖິງວ່າວຽກເຂົາເຮັດອີ່ຫຍັງ ເຂົາບໍ່ໄດ້ເຮັດວຽກຂອງເຈົ້າ ເຂົາບໍ່ຢາກຈະຮຽງກັນ ກໍໄປຖ່າຍກອງກັນ ແລ້ວກໍພິ້ນລົງຈາກຈັກລ້ານ ກໍພິ້ນລົງໄປຕິດຫົວໝູນອງຕົວເອງກໍແລ້ວ ແມ່ນບໍ່? ເຂົາບໍ່ໄດ້ວ່າຫຍັງ ບໍ່ມີຜູ້ກ່ອນກໍໄດ້ເດ້ ເຂົາບໍ່ໄດ້ວ່າຫຍັງ. ອັນນັ້ນເວົ້າກັນຕົງໆກັນເນາະ ອັນນີ້ມັນເປັນວຽກບໍລິສັດ. ສະນັ້ນ ເມື່ອມາຢູ່ໃນນີ້ ເມື່ອເຈົ້າບໍ່ເຮັດວຽກຕາມແນວນະໂຍບາຍນັ້ນ ກໍສະແດງວ່າເຈົ້າບໍ່ມີປະໂຫຍດມາຢູ່ໃນນີ້ ຈົບເລີຍ ເທົ່ານັ້ນແຫຼະ ເຂົ້າໃຈງ່າຍໆຊັ້ນ. ສະນັ້ນ ວຽກຫຼັກທີ່ເຈົ້າຕ້ອງອອກຕາມຕາລາງຄື ມີງານນີ້ ງານຈັ່ງໃດຢູ່ໃນລະບົບບໍລິສັດ ມັນມີເບິດຢູ່ຫັ້ນ. ຄັນພະຍາຍາມຮຽນຮູ້ໄດ້ ມີເງິນ ເຂົາຊິເອົາເງິນຈາກນັ້ນ ມັນຈະມີເງິນມາຈັ່ງໃດນີ້ ມັນກໍຂຽນບອກ ເຈົ້າບໍ່ເຂົ້າໃຈກໍຕ້ອງຖາມຕົວະ. ມີມ່ວນ ມ່ວນຈັ່ງໃດ ບໍ່ເປັນກໍຝຶກ ບໍ່ເປັນຫຍັງເຮັດຫຍັງກໍຢ່າຕິ ມັນຢູ່ໃນຫັ້ນ. ຮ້ອງລຳບໍ່ເປັນກໍຟ້ອນໃຫ້ມັນເປັນຕິ ເຮັດຫຍັງກໍເປັນ ບໍ່ວ່າຟ້ອນບໍ່ເປັນໃນຊາດນີ້ ພໍຕາຍເລີຍເນາະ ເກີດມາຟ້ອນບໍ່ເປັນ. ເດັກນ້ອຍເກີດມາໃໝ່ໆ ມັນຍັງເນາະ ມັນຍັງຈັກເຈົ້າໃສ່ເຂົ້າ ມັນຍັງບໍ່ລອດ ພໍຕາຍເລີຍວ່າຊັ້ນຊະ. ມີທ່ຽວນີ້ ມັນກໍບໍ່ໄດ້ຊິຍາກຊາ ບໍລິສັດເຮັດໄດ້ເບິດແຫຼະ. ມີລາງວັນພິເສດ ເຂົາກໍມີໃຫ້ເບິດ ກໍເຂົ້າໃຈ ແຕ່ລະກະແລ້ວ ກໍເຮັດຕາມນັ້ນ ຂຶ້ນຕາມຕາລາງຕາມນັ້ນ ຂຶ້ນແຜນຕາມນັ້ນ ເອີ້ນວ່າໂອກາດຈັດຕັ້ງບໍລິສັດ. ໂອເຄບໍ່ນີ້? ເຄລຍເນາະ? ຊັ້ນຕົວະ ມັນຊິຍາກທີ່ສຸດ. ບັດນີ້ ໃນອົງການຕ່າງໆ ມັນກໍມີຄົນຕົວນີ້ເນາະ ຄົນທີ່ຂຶ້ນມາໄດ້ຕ້ອງຮຽນຈົບ BTC ແລະ STP ຂຶ້ນໄປເດີ. ຫຼັງຈາກຈົບ STP ແລ້ວປັບ ເຂົາຈະຕັດສູດ ຕັດສູດຕ່າງໆ ຕາມເງື່ອນໄຂເນາະ. ບັດນີ້ຄັນຊິຂຶ້ນມານີ້ໄດ້ ຕ້ອງຮຽນຫຼັກສູດບໍລິຫານ ແລ້ວກໍຕ້ອງເຮັດການບ້ານຂອງບໍລິສັດໃຫ້ຜ່ານທຸກຂັ້ນຕອນ ແລ້ວມັນຊິມີຂັ້ນຕອນອີກຕົວນີ້ຂຶ້ນມາ ເຮົາຕ້ອງສາມາດເປີດຕະຫຼາດກັບລັດເອງໄດ້ເນາະ. ຖ້າເປີດບໍ່ໄດ້ປຶບ ເອົາອອກເບິດ ບໍ່ໃຫ້ຢູ່ ຫາຄົນໃໝ່ມາແທນ ບໍ່ມີຫຍັງຍາກດອກ. ອີກ 5 ປີ 10 ປີ ມັນຕ້ອງມີຄົນເກັ່ງຂຶ້ນມາ. ວ່າຄືນນີ້ຈະຕ້ອງສອນຄອດ A3 ໄດ້ ຕ້ອງເປັນອາຈານສອນຄອດ A3 ໄດ້ ເຂົ້າໃຈເດີ. ຄັນເຈົ້າເປັນສອນນີ້ບໍ່ໄດ້ ແຕ່ວ່າສັງເກດວ່າ A3 ຈະມີແຕ່ອາຈານໃຫ້ເຂົາສອນ. ຄັນເຈົ້າສອນບໍ່ໄດ້ ກໍບໍ່ມີສິດເປັນຕົວນີ້. ຄັນພວກນີ້ບໍ່ເປັນຕົວລອດ ເຂົາກໍຊິຖິ້ມຄືກັນ. ບໍ່ໄດ້ຈຳເປັນເນາະ ຂ້ອຍບໍ່ແມ່ນຊິຖ່າຍຮູບເຈົ້າໄວ້ ຂ້ອຍບໍ່ມີເຈົ້າ ຂ້ອຍຊິຕາຍ ຂ້ອຍບໍ່ໄດ້ວ່າຈັ່ງໃດ. ຄວາມໝາຍນະເນາະ ຄັນທາງນີ້ແມ່ນບໍ່ໄດ້ເນາະ. ປົກກະຕິນີ້ ເຂົາຕ້ອງເຮັດຢູ່ລຸ່ມ ອັນນີ້ເຂົາເຮັດຜິດກະຢ່າເນາະ. ອັນນີ້ແມ່ນຂອງພວກນີ້ຄືທະບຽນຕ້ອງຢູ່ນຳລັດເບິດແຖວນີ້ເນາະ. ອັນນີ້ບໍ່ໄດ້ຢູ່ ອາຈານນັ້ນບໍ່ໄດ້ຢູ່ ໄອ້ພວກບໍ່ໄດ້ຢູ່ເດ້ ແລ້ວກໍມັນຕ້ອງຢູ່ຂ້າງແຖວລົງມາ. ຊິແຈ້ງໄປກໍເຮັດມາຄົນລະອັນ ກະຢ່າມັນ ຮອບໜ້າຈະແກ້ໃໝ່. ອັນນີ້ພວກນີ້ເຂົາມີເອກະສານມີລັດ ເອີ້ນວ່າຕົວຄ້ຳບໍລິສັດ ບໍ່ມີເຂົາບໍລິສັດປິດ ເຂົ້າໃຈຊີ້ຊະ. ແຕ່ຄັນບໍ່ມີພວກລຸ່ມນີ້ເຂົາຫາໃໝ່ ເຂົ້າໃຈຊີ້ເດີ ເຂົາຫາໃໝ່. ຄັນບໍ່ມີພວກເທິງບໍລິສັດປິດ ບໍ່ມີມາກະນີ້ເຮັດປິດຄັກ ບໍ່ໄດ້ ເຂົ້າໃຈເດີ. ຫຼັກການຫັ້ນນະ ແມ້ກະທັ່ງບອດອິດສະເດດຜິດກັນກັບຂ້າພະເຈົ້າ ເປີດບໍລິສັດໃໝ່ ມຶງກໍບໍ່ມີສິດເປີດຕັ້ງຊື່ ເພາະວ່າກູເປັນເຈົ້າຂອງ ເຂົ້າໃຈບໍ່? ຂ້ອຍພ້ອມຜິດໄດ໋ ລອງຜິດໄປແມ ຂ້ອຍຊິປ່ອຍເຈົ້າຕິ ຂ້ອຍພ້ອມຜິດສະເໝີ ແຕ່ວ່າມັນບໍ່ຜິດຕິ ກໍເລີຍຢ່າມັນໄປກ່ອນ. ຄັນສະເພາະຜິດນີ້ຂ້ອຍພ້ອມຂ້າເດີ ຂ້ອຍບອກວ່າຂ້ອຍບໍ່ສົນໃຈ ເກີດຊາດໜຶ່ງມັນຕາຍຢູ່ແລ້ວ ຕາຍແບບມີສັກສີ ຄືຕາຍໃນສະໜາມລົບເລີຍ ຢ່າມັນ ພໍເຂົ້າໃຈບໍ່ນີ້? ເທົ່ານັ້ນແຫຼະ ມັນຈະມີເລື່ອງນີ້ ເຂົາບໍ່ໄດ້ສອນເດ້ ເຂົາບອກ. ຄັນຄູ່ມື້ນີ້ຈະວ່າຈັກກີ່ອັນປຸ໋ຍນີ້ຊິເຂົ້າມາ ຂ້ອຍລົງໄປໄທລ່າສຸດກໍໄດ້ມາ ແຕ່ວ່າມັນຄາບອກວ່າ ຂ້ອຍບໍ່ຢາກຄຳວ່າອະກະຕັນຍູຊື່ໆ ບອກຕົງໆ ຍັງຂໍ້ດຽວ. ຄັນມັນຂາດຂໍ້ນີ້ ມັນບໍ່ສອນພວກເຈົ້າເທື່ອໃດ ຂ້ອຍບອກເລີຍ. ຂ້ອຍເຮັດເອງໝົດໄດ້ຊຶ່ງແລ້ວ ຂ້ອຍບໍ່ສົນໃຈປະສົບການຂ້ອຍເທົ່າໃດ ຂ້ອຍຄິດວ່າຂ້ອຍເກົ່າກວ່າກັນແລ້ວກັນ. ສ່ຳນີ້ກໍພໍ. ໂອເຄເນາະ ປະມານນີ້. ສະນັ້ນທ່ານເຂົ້າໃຈບົດບາດໜ້າທີ່. ບັດນີ້ມາເບິ່ງ ບາດນີ້ລະບົບບໍລິສັດເຂົາເປີດໂຄງການແລ້ວເນາະ ໃນທີ່ກ່ອນເນາະ ກໍຄືຜູ້ໃດເປັນກຳມະການບໍລິຫານນີ້ ແຕ່ຂຶ້ນບໍລິຫານບໍ່ໄດ້ ຂຶ້ນອາຈານບໍ່ໄດ້ ຄັນຈະຂຶ້ນປານນີ້ມັນຂຶ້ນບໍ່ໄດ້. ບໍລິສັດກໍເລີຍວ່າມີໂຄງການໃຫ້ເຮົາເປັນຜູ້ນຳສະຕາ ເດີ ຜູ້ນຳສະຕາ ຜູ້ໃດເຂົ້າໃຈເລື່ອງນີ້ກໍໄດ້ວ່າເຮັດເອົາ. ຄັນບໍ່ຢູ່ຄືສົມບໍ່ຢູ່ ບໍ່ເຂົ້າໃຈ ຂ້ອຍຕັດເລີຍໄດ໋ ໃຫ້ເຂົ້າໃຈເດີ. ຂ້ອຍຈະບໍ່ເວົ້າຄືນ ແລະ ນິໄສຂ້ອຍ ຂ້ອຍບໍ່ເວົ້າຄືນກັບເຈົ້າສ່ວນຕົວ ເຈົ້າຟັງຢູ່ນີ້. ຂະຫຍອດ ຄັນຟັງບໍ່ຟັງມື້ນີ້ປຶບ ຂ້ອຍບໍ່ເວົ້າຄືນໄດ໋ ໃຫ້ເຂົາຈັ່ງຊີ້ໄດ໋. ເອົາ ຜູ້ໃດນີ້ເຄີຍເຫັນຂ້າພະເຈົ້າເວົ້າຄືນ ປະຊຸມແລ້ວເພິ່ນລຸງໄປເວົ້າຕໍ່ ມີບໍ່? ເອົາ ຍົກມືແດ່ ຈັກເຫັນ ມີບໍ່? ລົງລຸງ ຂ້ອຍເປັນໄດ້ໃໝ່ແມ່ນບໍ່? ເວລາຂ້ອຍຈັບໄປຫ້ອງເພງເດ້ ຂ້ອຍພາຈະມ່ວນບໍ່? ແລ້ວກໍຈົບແມ່ນບໍ່? ຄືສົມມຸດປຶບ ລາວເຂົ້າໃຈປຶບ ລາວເຮັດໄດ້ ຄັນລາວບໍ່ເຂົ້າໃຈ ລາວກໍອອກ ລາວກໍເຮັດບໍ່ໄດ້ຄືກັນ ເຫັນບໍ່? ເຂົ້າໃຈຊີ້ ຄືຖອດໃຈ ລາວບໍ່ໄດ້ມາບໍ່? ນັ້ນກໍໝາຍຄວາມວ່າລາວສະຫຼະສິດທີ່ຈະເປັນພວກນີ້. ບໍ່ໄດ້ໄປນັ່ງຢູ່ເຮືອນປະທານ ຄືບໍ່ຫາໄປຢູ່ເຮືອນ ແຕ່ວ່າຂ້ອຍເຊີນຊວນເຈົ້າບໍ່ໄດ້ບໍ່? ເອົາຕົງໆ ຄືເຈົ້າກໍເຂົ້າໃຈຂ້ອຍປານໃດ ຂ້ອຍຫັ້ນເວລາຂ້ອຍລົງເຈົ້າຄືຈົບ ແຕ່ເຈົ້າບໍ່ຈົບ ມັນເລື່ອງຂອງພວກເຈົ້າ ບັດນີ້ບໍ່ແມ່ນເລື່ອງຂອງຂ້ອຍໃດ໋. ລົງໄປຢູ່ລຸ່ມ ຂ້ອຍກໍເວົ້າກັບເຈົ້າເລື່ອງອື່ນໃດເດີ. ຂ້ອຍເວົ້າກັບເຈົ້າເລື່ອງອື່ນໃດ ເລື່ອງອື່ນໄປເລື່ອງອື່ນແລ້ວ ໄປພໍ້ອື່ນ ບໍ່ແມ່ນວ່າ ເອີຍ ລາວເວົ້ານຳຂ້ອຍຢູ່ລຸ່ມແລ້ວ ຢູ່ເທິງຄືຊິອັນດຽວກັນ ໄມ່ແມ່ນເດີ. ຂ້ອຍຈົບຢູ່ນີ້ ຂ້ອຍຈົບຢູ່ນີ້ ປຽບໄວ້ແລ້ວ ຄັນໄດ້ຊ່ອງແຂງໄວ້ແລ້ວ ຖ້າເຈົ້າຈະຖາມຂ້ອຍອີກ ກໍຈະຕ້ອງໄປຖາມຂ້ອຍຢູ່ຫ້ອງປະຊຸມ ຂ້ອຍຊິຕໍ່ໃຫ້ເຈົ້າອີກ. ຄັນເປັນອື່ນ ຂ້ອຍບໍ່ລົງເດ້ ໃຫ້ເຂົ້າໃຈ ຂ້ອຍບໍ່ລົງນຳເຈົ້າສ່ວນຕົວ. ຄັນຜິດກັນກໍແມ່ນຜິດດ້ວຍຄວາມອະລັງການ ຄືເອີ້ນມາເບິດບ້ານນະ ຜິດໂລດຈັ່ງຊີ້ ຜິດສ່ວນຕົວຂ້ອຍບໍ່ຜິດຈັ່ງຊີ້ນະ ເປັນຈັ່ງນັ້ນ. ແຕ່ເຂົາຈະມາເບິ່ງທາງມານີ້ ຜູ້ໃດເປັນກຳມະການແລ້ວ ທີ່ຕາມເງື່ອນໄຂເນາະ ອັນນີ້ແມ່ນທ່ານຮອງເປັນຄົນເຊັນມາເດີ. ຄັນຢາກຮັບຕອນກໍແມ່ນເສຍເງິນໃຫ້ທ່ານຮອງເອົາເດີ ໃຊ້ສິດກັບທ່ານຮອງເອົາ ບໍ່ເປັນຫຍັງ ລາວວ່າ ລາວເປັນຄົນເຊັນເນາະ ວຽກລາວ ເຊັນມາປຶບ ແລ້ວປະທານຈະຮັບຕໍ່ ເຂົ້າໃຈເດີທ່ານເດີ. ບັດນີ້ມາເບິ່ງ ຜູ້ໃດເປັນກຳມະການບໍລິຫານວ່າຊັ້ນເນາະ ບັດນີ້ສາມາດເກັບຄະແນນ EP ນີ້ຂຶ້ນສະຕາໄດ້ ຟັງເດີ. ຄືຜູ້ໃດເປັນກຳມະການບໍລິຫານກ່ອນ ຕ້ອງເປັນກຳມະການບໍລິຫານການຫຼັກສູດນີ້ກ່ອນເນາະ ຮັບເງື່ອນໄຂຜ່ານກ່ອນ ທ່ານຮອງບອກວ່າຜ່ານກໍເອົາໄປຍື່ນໃຫ້ ແລ້ວຫຼັງຈາກແລ້ວ ເຈົ້າຊິເກັບຄະແນນ EP ບັດ EP ນີ້ບໍ່ແມ່ນວ່າເຈົ້າຂຶ້ນຕຳແໜ່ງເຈົ້າຊິຮັບ EP ໂລດບໍ່ໄດ້ ເຈົ້າຕ້ອງຂຽນເປັນເນີແນະນຳອອກການຈັດຕັ້ງ ເອີ້ນວ່າຂຽນໃບສະເໜີຂໍເຮັດງານ ແລ້ວເຈົ້າເດີນງານໄດ້ຫັ້ນ ແລ້ວກໍມີຄະແນນແຕ້ມມາ ເຂົາຈະເບີກ EP ໃຫ້ເຈົ້າ ເຂົ້າໃຈບໍ່? ແຕ່ຄັນບໍ່ມີ EP ກໍກັບໄປຂອງບໍລິສັດໂລດ ເຈົ້າຈະບໍ່ມີສິດໄດ້. ແລກໆ ຄັນໄດ້ ດຽວນີ້ບໍ່ໃຫ້ ໃຫ້ໄປກໍຄືເກົ່າ ບໍ່ມີປະໂຫຍດຫຍັງ ຂ້ອຍບໍ່ຕ້ອງໃຫ້ ບໍ່ພໍໃຈກໍເຊົາ ຈົບເນາະ. ໂຕນີ້ທ່ານເດີ ໂຕນີ້ເຈົ້າຂຶ້ນມານີ້ ເຈົ້າເກັບ EP ມາຄົບ 500 EP ປຶບ ເຂົາເອີ້ນວ່າເຈົ້າຂຶ້ນຜູ້ນຳສະຕາໜຶ່ງເນາະ ຂຶ້ນຜູ້ນຳສະຕາໜຶ່ງ. ພໍຂຶ້ນສະຕາໜຶ່ງປຶບແລ້ວ ບໍລິສັດຈະໃຫ້ທ່ຽວຕ່າງປະເທດຟຣີໂລດ ຕຶບໜຶ່ງທີ່ນັ່ງ ຄືໄປຫວຽດນາມ ຄືໄປບອກເມື່ອກີ້ ມາວັນ 500 EP ໄດ້ຫຍັງ? ໜຶ່ງ ມີຕັດສູດນີ້ຟຣີ ສູດບໍ່ແມ່ນສີພວກນີ້ເດີ ລົບຖິ້ມເບິດ. ອັນໃດທີ່ເຮົາເຄີຍມີມາບໍ່ໃຫ້ມີນະ ບໍ່ໃຫ້ຊ້ຳ ດຽວຊິມີຄົນແຝງ. ນີ້ຂ້ອຍກໍມີຄືກັນ ບໍ່ໃຫ້ ມີສູດສີໃໝ່ຮຽບຮ້ອຍແລ້ວ ຂ້ອຍຕັດ ຂ້ອຍກຽມໄວ້ໃຫ້ຮຽບຮ້ອຍແລ້ວນະ ຂ້ອຍບໍ່ໃຫ້ເຈົ້າແຝງຂ້ອຍເດັດຂາດ. ສະນັ້ນຄົບ 500 EP ປຶບ ແມ່ນໄດ້ໄປທ່ຽວຕ່າງປະເທດຟຣີໜຶ່ງທີ່ນັ່ງທັນທີ ແລ້ວກໍໄດ້ຕັດສູດນີ້ຟຣີ ໄປຮັບສູດຢູ່ອຸບົນກໍຟຣີອີກ ບໍ່ໄດ້ຊື້ໂປ ບໍ່ເຮັດໂປຫຍັງເນາະ. ແລະຕອນນີ້ພວກເຮົາເກັບໄປຫວຽດນາມເມື່ອກີ້ຈັກ EP? 350 EP ຍັງ 150 ແມ່ນບໍ່? ແມ່ນ ຍັງ 150 EP ບາດນີ້ໝາຍວ່າຖ້າຄົບ 150 ໃຫ້ມາຍື່ນ ມາຍື່ນປຶບ ແລ້ວເຮົາຊິຕັດສູດນີ້ ແລ້ວກໍໄປຮັບສູດຟຣີອີກຮອບໜຶ່ງ. ມີໃຜຖາມຂໍ້ນີ້ບໍ່? ບໍ່ແມ່ນຂຶ້ນຕຳແໜ່ງຊິມານັ່ງເກັບ EP ເຂົາບໍ່ໃຫ້ໃດ໋ ແຕ່ຕ້ອງມີເປັນເນີຮ່ວມກັບບໍລິສັດ. ເພາະວ່າເຈົ້າບໍ່ແມ່ນຕັດສູດໄປປຶບ ແລ້ວມາກາຍເປັນຜູ້ຄ້າຂາຍ ຂ້ອຍໃຫ້ເຈົ້າເຮັດນະໂຍບາຍນັ້ນ ຈັ່ງວ່າຮ່ວມກັບບໍລິສັດ ເຂົາບໍ່ໄດ້ເຈົ້າເປັນພໍ່ຄ້າ ຄັນເປັນພໍ່ຄ້າເຈົ້າກໍບໍ່ຕ້ອງ EP ເພາະ EP ມັນເປັນຄະແນນແຕ້ມໃຫ້ຄະນະອົງການຈັດຕັ້ງຜັງງານບໍລິສັດ ເຂົ້າໃຈຈັ່ງຊີ້ຊະ. ເຂົາບໍ່ໄດ້ເປັນຄະແນນແຕ້ມໃຫ້ພໍ່ຄ້າ ເຂົ້າໃຈບໍ່? ບໍ່ແມ່ນຄະແນນແຕ້ມໃຫ້ຜູ້ຊື້ ຜູ້ຊື້ໃຊ້ ບໍ່ແມ່ນ ບໍ່ມີໃຫ້ແບບນັ້ນ. ເຂົາມີໃຫ້ຄົນທີ່ຢູ່ໃນອົງການຈັດຕັ້ງບໍລິສັດທີ່ຂຽນເບນເນີລົງວຽກ ເພາະບໍລິສັດຕ້ອງການພາບເຈົ້ານີ້ໃນການໂປຣໂມດແຂ່ງຄູ່ແຂ່ງ ເວົ້າມັນສຸດຊະ. ຄັນວ່າເຈົ້າເຮັດຄືຜີບ້າຜີບອກຄູ່ມື້ ເຂົາຊິເອົາຫຍັງໄປແຂ່ງ? ຂາຍຂອງຫຼຸດປາ ຜູ້ຮູ້ຜູ້ບໍ່ມີ ບໍລິສັດກໍຊິປິດກ່ອນເຈົ້າຕິ ຊ່ຳເຈົ້າ ເຈົ້າຊິຢູ່ລອດ ມັນບໍ່ໄດ້. ຄູ່ແຂ່ງເຂົາກໍຢຽບຄູ່ມື ເຮົາຊະນະຄູ່ແຂ່ງບໍ່? ຊະນະຄູ່ຂາຍແມ່ນບໍ່? ກໍຍ້ອນວ່າລະບົບເຮົາມັນດີ. ຄັນເຈົ້າບໍ່ຄິດນຳຂ້ອຍ ກໍຢ່າຊິເອົາແບບນີ້ນະ ຂ້ອຍບໍ່ໄດ້ວ່າຫຍັງ. ເຂົ້າໃຈເນາະ ຄວາມໝາຍເນາະ. ແຕ່ຢ່າມາຂໍສະເໜີເດີ ຜູ້ຊີ້ຢູ່ທີມເດ້ ບໍ່ເອົານະ. ເຈົ້າບໍ່ໄດ້ເຮັດວຽກນຳຂ້ອຍ ເຈົ້າເຮັດວຽກໄປຂາຍປຸຍຊື່ໆ. ເຈົ້າບໍ່ໄດ້ເຮັດວຽກໃນອົງການຈັດຕັ້ງບໍລິສັດຂ້ອຍເລີຍ. ມີແຕ່ຂ້ອຍຊິຂຽນແຈ້ງລັດແຕ່ລະບ່ອນວ່າຜູ້ນີ້ຂາຍຂ້ອຍໃໝ່ຕິ ຂ້ອຍປົດເຈົ້າໄດ້ທຸກຍາມ ແຕ່ເພາະວ່າມັນກ້າຈ້ຳຢູ່ນຳຂ້ອຍເດ້. ເຂົ້າໃຈຄວາມໝາຍເນາະ? ແຕ່ໃນເມື່ອເຈົ້າຈະຄ້າຂາຍນຳຂ້ອຍ ເຈົ້າຕ້ອງເຮັດນະໂຍບາຍຂ້ອຍ. ຄັນບໍ່ເຮັດ ເຈົ້າບໍ່ມີສິດທີ່ຈະເຮັດແນວນັ້ນ. ບໍ່ແມ່ນຈະມາຂັດນຳຂ້ອຍນະ ຂ້ອຍບໍ່ເອົາເຈົ້າໃດ໋ ຄວາມໝາຍ ເວົ້າຕົງໆຊັ້ນຊະ. ເນາະ ເມື່ອມັນມີໂອກາດໄປນຳກັນ ຕ້ອງເຂົ້າໃຈແນວທາງ ບໍ່ແມ່ນໄປເຂົ້າໃຈເຈົ້າຂອງ ແລ້ວມາຂັດໝູ່ພຸ້ນນະ. ຖ້າເບິ່ງນີ້ ມີໃຜຖາມບໍ່ຕົວນີ້ 500 EP? ຕອນນີ້ລາວຊິຖາມວ່າ ໄປຮອບນີ້ນີ້ ຢາກຕັດເລີຍບໍ່? ຕັດກ່ອນ 150 EP ຈັ່ງມາເອົາເງິນຄືນໄດ້ ເອົາຊິບໍ່? ຖາມຄືແມ່ບ້ານ ຊິຕັດເລີຍບໍ່? ເຂົາບໍ່ພ້ອມບໍ່ມີຫຍັງ. ຄວາມໝາຍຄືຕັດໃຫ້ຈ່າຍເງິນເອງເດ້. ແມ່ນ ມັນຄົບອີກ 150 ຈັ່ງມາເອົາເງິນຄືນ 2000 ຫັ້ນນະ ຄວາມໝາຍ. ຄັນບໍ່ຕັດກໍບໍ່ເປັນຫຍັງ ບໍ່ເປັນຫຍັງ ຖ້າຄົບຈະເອົາກໍໄດ້. ເອື້ອຍຊຸມ ວ່າຈັ່ງໃດ? ຄົບ 500 ແລ້ວບໍ່? ມີແຕ່ເອົາມາ 150 ເດີ ເພາະວ່າໄປຮອບນີ້ ໄປອຸບົນຮອບນີ້ ເຮົາຊິພາໄປຕັດເລີຍ ເພາະວ່າຄັນເອົາມາປຸບ ເຮົາຈ່າຍໃຫ້ເບິດເດ ເຮົາບໍ່ຈຳເປັນຕ້ອງໄດ້ຈ່າຍແລ້ວ ຮູ້ໄໝ? ມີແຕ່ເອົາ 150 ມາໃຫ້ ໄອ້ຍອດຊາຍນີ້ ໂອເຄ ມີແຕ່ເກັບມາໃຫ້ ມາຄົບ ໂຕນີ້ເດີ ຄວາມໝາຍກໍຄືໄປຕັດເລີຍກໍດີ ກໍບໍ່ເປັນຫຍັງ ຄວາມໝາຍຄືຖ້າເຮົາໄປຕັດເລີຍ ເຮົາຊິໄດ້ວາງແຜນວ່າຜູ້ໃດທີ່ຈະໃຫ້ໄປຖ່າຍຢູ່ຮ້ານ ເຮົາຊິໄປຫາຫັ້ນນະ ຄວາມໝາຍນະ ໂຕນີ້ເຮົາຕັດໂຊນສະຕາດໜຶ່ງເລີຍ ໂຕນີ້ເລີຍ ມີແຕ່ວ່າເຮົາເອົາມັນຄົບປຶບ ແລ້ວເຮົາກໍເອົາເງິນໃຫ້ຄືນ 2000 ຈັ່ງຊີ້ນະ ເຂົ້າໃຈບໍ່? ເພາະວ່າໂຕນີ້ແມ່ນເຮົາໃຫ້ຟຣີໝົດເລີຍ ກະໄລ່ໃຫ້ໄປຫວຽດນາມເບິດ ບັດລຸ້ນໃໝ່ແຕ່ລະຂຶ້ນມາ ຄົບ 500 ປຶບ ເຮົາກະພາໄປທ່ຽວຄືກັນ ຈະໄປຫວຽດນາມບໍ່ ເຮົາກະພາໄປ ຫຼືວ່າຈະໄປອັນໃດກະວ່າກັນ ເບິ່ງຕາມເງື່ອນໄຂມັນ ແຕ່ຈິງງົບນີ້ເຮົາໄລ່ຫວຽດນາມຢູ່ແລ້ວເດ້ ກໍພາໄປ ແຕ່ພາໄປຮອບນີ້ຊິພາໄປເດືອນ 5 ເດີ ບໍ່ພາໄປເດືອນ 6 ດອກ ຢ້ານຍ່ຽວແຕກຄືໄອ້ສົມ ໄອ້ສົມຍ່ຽວແຕກເລີຍຄາທີ່ເລີຍ ໂອ້ຍ ເອົາແຂງເລີຍເດ້ ຮູ້ບໍ່ວ່າເພັດສົມບູນນັ້ນ ເພັດສົມບູນວ່າຊິທິນເນາະ ບໍ່ສົມບູນເລີຍຫັ້ນ ມີເຄິ່ງໜຶ່ງເລີຍ ບໍ່ສົມບູນ ເພັດໃຈເກີນຮ້ອຍ ເຫຼືອແຕ່ເກີນມັນຮ້ອຍໜຶ່ງ ເສຍໝົດ ໂຕນີ້ເຂົ້າໃຈເນາະ ຄວາມໝາຍເນາະ ບາດນີ້ ຕົວຢ່າງເຮົາຄົບແລ້ວເນາະ 500 ປຶບ ເຮົາລົບແລ້ວ ອັນນີ້ ເຮົາເປັນຕຳແໜ່ງນີ້ ບາດຕໍ່ໄປເກັບຕໍ່ ບາດນີ້ ເກັບຕໍ່ ເກັບຕໍ່ ຄົບ 1250 ຄືບວກເພີ່ມຈາກໂຕນີ້ໄປອີກ ບໍ່ແມ່ນເລີ່ມໃໝ່ເດ້ ບວກເພີ່ມຈາກໂຕນີ້ຮອດ 1250 ປຶບ ຂຶ້ນສະຕາດສອງ ຂຶ້ນສະຕາດສອງປຶບ ເຮົາຊິພາໄປມາເລເຊຍກັບສິງກະໂປ ໄປບໍ່? ໄປສອງຢ່າງ ແມ່ນແຕ່ສອງປະເທດ ອາດຈະເພີ່ມອິນໂດເນເຊຍນຳພ້ອມ ເປັນສາມປະເທດ ເລືອກໄປປະເທດໜຶ່ງ ບໍ່ ໄປເບິດສາມ ເບິດສອງ ເບິດສາມ ຢາກໄປບໍ່ແບບນີ້? ຢາກ ຄືເຮົາຢາກໃຫ້ເຮົາເຫັນຄວາມກວ້າງຂອງໂລກກ່ອນວ່າ ແລ້ວເຮົາຊິເຂົ້າໃຈວ່າເຮົາເຮັດທຸລະກິດເພື່ອຫຍັງ ຊິເຊົ້າຊາມ ເຢັນຊາມ ຖ້າຕາຍນີ້ບໍ່ ຫຼືມັນຊິຕາຍໃດ ແລ້ວເຮົາຈະເຂົ້າໄປທ່ຽວຫຼາຍໆບ່ອນ ຄືເຂົາພະຍາຍາມໄປ 20 ກວ່າປະເທດນີ້ ມັນເປັນຄົນບໍ່ແມ່ນຄົນທຳມະດາ ມັນເປັນຄົນຄິດແບບໃໝ່ ເຫັນປຶບ ຂ້ອຍຄິດເລື່ອງການຄ້າຢ່າງດຽວ ຂ້ອຍບໍ່ຄິດເລື່ອງຊິມານັ່ງອອນຊອນ ອ້າຍ ຝົນມັນຕົກຈັ່ງຊັ້ນ ອ້າຍ ລົດມັນຫ່ວຍຈັ່ງຊັ້ນ ອ້າຍ ຂ້ອຍບໍ່ໄດ້ສົນໃຈເດ້ ຂ້ອຍສົນໃຈແຕ່ວ່າຂ້ອຍຕ້ອງສຳເລັດແບບນີ້ ບໍ່ສຳເລັດຂ້ອຍບໍ່ຍອມ ນີ້ ມັນເປັນຄົນແນວນີ້ ເຈົ້າເຂົ້າໃຈບໍ່? ຢາກເປັນແບບນີ້ບໍ່? ຫຼືໄປນັ່ງຖ້າ ເອົາ ຢາກໄປໃນຕົ້ມນາຍນຳຄັນກິນຕີນ ໂອ້ ວຸ່ນວາຍແຕ່ດຽວນີ້ ບໍ່ມີທາງຈະເລີນສາມນີ້ ກໍບອກ ບໍ່ມີທາງໃດ ຄົນເຮົາເດີ ຕາບໃດທີ່ເຈົ້າວຸ່ນວາຍສາມຂໍ້ ເຈົ້າບໍ່ຈະເລີນ ໜຶ່ງ ວຸ່ນວາຍໃນຕົວເຈົ້າຂອງ ສອງ ວຸ່ນວາຍຕົວຜູ້ອື່ນ ສາມ ວຸ່ນວາຍເລື່ອງຂອງເທວະດາຟ້າແຖນ ຕົວເຈົ້າຂອງທີ່ໄດ້ ຊິປຶບ ເອີຍ ໄປມາເລເຊຍ ໄປທັນຊາ ຍາກເນາະ ເວລາກໍບໍ່ມີ ເມຍກໍຊິອອກລູກ ເອີຍ ຢາກທ້ອງນະ ຄືນນີ້ກິນສົ້ມຫຼາຍ ເຈັບເບື່ອຕາຍແລ້ວ ຢູ່ຫັ້ນແຫຼະ ຕາບໃດທີ່ເຈົ້າວຸ່ນວາຍໃນຕົວເຈົ້າຈັ່ງຊີ້ນະ ຊາດນີ້ບໍ່ຈະເລີນ ບໍ່ທັນຮອດບ່ອນອື່ນ ເຂົາບອກໂລດ ມັນບອກບ້ານນອກຄືທຸກ ເພາະວ່າມັນບໍ່ໄດ້ທຸກຈາກບໍ່ມີເງິນ ມັນທຸກຈາກຄວາມຄິດມັນບໍ່ມີ ຕື່ນມາຜິດກັນເລື່ອງເກືອສາມກ້ອນ ຕື່ນມາຜິດກັນເລື່ອງດອກໄມ້ດອກນັ້ນ ມື້ຄືນນີ້ກູເຫັນ ມື້ນີ້ໃຜລັກດອກໄມ້ກູ ແມ່ນບໍ່? ເອົາຢູ່ຫັ້ນແຫຼະ ຊິຂຶ້ນຮອດສະຖານພະຍາບານພຸ້ນ ມັນທຸກເລີຍຄົນເຮົາ ເລື່ອງນ້ອຍໆນີ້ນະ ມື້ນີ້ມີລາງວັນໃຫ້ ມີກຸບໃຫ້ຄົນອ່ານເດີ ຈະໄດ້ສັ່ນຝົນຕົກເນາະ ໄປໃຫ້ກຸບ ນີ້ເດີ ວ່າເນາະ ນີ້ ຈື່ງ່າຍໆເລີຍນະເດີ ອັນນີ້ທີ່ເຮົາວຸ່ນວາຍກັບຕົວເອງແຖວນີ້ ເລື່ອງຫຍັງກໍຕາມ ແຕ່ຂອງເຈົ້າຂອງ ຊິມີເວລາເດີ ຄືພວກນີ້ທຸກເດີ ບໍ່ມີທາງຈະເລີນ. ຂໍ້ທີສອງ ບາດນີ້ ວຸ່ນວາຍນຳຜູ້ອື່ນ ເຫັນໜ້າຜູ້ອື່ນ ຊັ້ນລະ ມື້ນີ້ກໍເສື້ອເປື້ອນແທ້ ຊັກຢູ່ບໍ່ເສື້ອ ແມ່ນແລ້ວ ບໍ່ມີເມຍເນາະ ວຸ່ນວາຍເລື່ອງຂອງເຂົາ ເພາະມັນໃສ່ອີສັງ ຈະໄດ້ພ້ອມ ວຸ່ນວາຍເລື່ອງຂອງເຂົາ ຜູ້ນີ້ກໍທຸກອີກຮອບສອງ. ລູກເຂີຍແມ່ເຖົ້າແຕນບໍ່? ເອົາ ອີ່ຫຼີ ອີ່ຫຼີນີ້ຊິເວົ້າໃຫ້ຟັງເດີ ພວກເຈົ້າຕ້ອງຕັດອອກເດ້ ບອກກັນຕົງໆ ເຈົ້າຕ້ອງຕັດອອກເລື່ອງການວຸ່ນວາຍເລື່ອງນີ້ ຄືຂ້າພະເຈົ້າຕື່ນມາ ຜູ້ວຽກຄືວຽກໄດ້ ຕ້ອງໃຫ້ມັນໄດ້ ຂ້ອຍບໍ່ຍອມເລື່ອງນີ້ ຂ້ອຍບໍ່ສົນໃຈ ແຕ່ຄັນຂ້ອຍຊິອອກເຮືອນ ຖ້າຂ້ອຍແຕ່ງຕົວບໍ່ສົມບູນ ຂ້ອຍບໍ່ອອກ ນີ້ຂ້ອຍຈະເປັນແນວນັ້ນ. ຂ້ອຍຝຶກເດ້ ຂ້ອຍກໍຄົນບ້ານນອກ ບໍ່ແມ່ນຂ້ອຍຊິຄົນໃນເມືອງໃນຫາຫຍັງ ຂ້ອຍຝຶກເຈົ້າຂອງມາແນວນັ້ນ ພັດທະນາເຈົ້າຂອງມາຢ່າງດຽວນະ. ສາມ ວຸ່ນວາຍເທວະດາຟ້າແຖນ ເອົາຢູ່ຫັ້ນແຫຼະ ຝົນກໍຈະຕັກ ເອີຍ ຕາຍແລ້ວ ທາງກໍຍາກ ຍາກ ຄັນທາງດີມາບ້ານຂ້ອຍ ຂ້ອຍຊິລຸຍ ມັນຄືບໍ່ປູຢາງເຂົ້າບ້ານວ່າຊັ້ນ ຊິມາຂາຍປຸຍໃຫ້ອີແຕກກໍຊັ້ນ ມີເງິນຄູ່ຢ່າງ ມັນແມ່ນບໍ່? ມັນບໍ່ແມ່ນເລື່ອງຂອງມັນ ຈະຕ້ອງໄປເຮັດໃດ ໄປໂວຍວາຍລັດຖະບານ. ໂອ້ຍ ຍາກນະເສດຖະກິດບ້ານເຮົາ. ອັນນີ້ຄົນໄທເປັນຫຼາຍ ເອີ່ຍມາຄຳໜຶ່ງໂທດລັດຖະບານ ບໍ່ໂທດຄົນແຕ່ງຕົວເອງ. ໂອ້ຍ ໄປໂທດ ໄປໂທດ ຢູ່ລາວຢູ່ໂທດບໍ່? ເອີ່ຍມາຄຳດຽວກັນ ລັດຖະບານຍຸກນີ້ບໍ່ດີນະ. ມຶງບໍ່ດີບັກຫ່າຂົວມຶງໃນໃຈດອກ ບໍ່ໃນໃຈ. ຈະໄປໂວຍວາຍເຂົາອີ່ຫຍັງ? ມຶງຕ້ອງເຮັດໃຫ້ມັນໄດ້ວຽກມຶງຫັ້ນ. ມຶງມີແຜນບໍ່? ເສັ້ນທາງເດີນໄປໃສ? ຄືບໍ່ຄິດແຕ່ເລື່ອງຕົວນັ້ນຫັ້ນນະ? ມັນກໍເລີຍບໍ່ລອດ. ໂສກັນກໍເປັນຊິເຫັນໜ້າກັນປຶບ ປະຊຸມແລ້ວ ລົງໄປຈະບໍ່ໄດ້ໂສກັນເລື່ອງຕົວນີ້ອີ່ຫຼີ. ເປັນຫຍັງຄືເວົ້າ? ເພາະວ່າຜ່ານມາມັນບໍ່ເຄີຍ ເຫັນໜ້າກັນປຶບ ວ່າຊັ້ນ ຈັ່ງໃດ ອີນັ້ນມັນຕິດໜີ້ໃສ່ມັນ ມັນຕ້ອງແລ່ນ ແຕ່ຕົວລົງກັນນີ້ບໍ່ມີ. ເປັນຫຍັງຂ້ອຍຕ້ອງມາການຕີ 3 ປີແລ້ວຄືເກົ່າ ຂ້ອຍບໍ່ເຄີຍເຫັນຫັ້ນນາ. ຄືບໍ່ຄິດວ່າບັນຫາເຮົາແກ້ເຮົາຊິເດີນຈັ່ງໃດ? ຂ້ອຍບໍ່ເຄີຍມີນະ. ຄັນມີປຶບຂ້ອຍ ໂອ້ຍ ບໍລິສັດຈະເລີດກວ່ານີ້. ເຂົາບອກມັນບໍ່ມີ ກໍບໍ່ມີອີ່ຫຼີ. ເລື່ອງຂອງພະເຈົ້າເນາະ ຂ້ອຍກໍບອກຟັງຊື່ໆ ຫັ້ນນະ. ຄັນເຮັດດີເຈົ້າກໍເຕີບໂຕ ເຮັດບໍ່ດີກໍເລື່ອງຂອງພະເຈົ້າ. ບາງຄົນຊິນຳມາສອນຢູ່ເນາະ ວ່າເວົ້າແບບຕົງໆຊະ ມັນຈັ່ງບໍ່ຜິດກັນ. ຂ້ອຍບໍ່ຍົວະໃສ່ເຈົ້າເດີ. ຄັນເຈົ້າເດີນນຳຂ້ອຍ ຂ້ອຍກໍສົ່ງເສີມໃຫ້ເຈົ້າເປັນ. ຄັນເຈົ້າບໍ່ເດີນນຳ ກໍເລື່ອງຂອງເຈົ້າ. ຄວາມທີ່ຄິດນັ້ນນະ ຂ້ອຍກໍເດີນທາງຂອງຂ້ອຍຄືກັນ. ເວົ້າຕົງໆຊະ. ເຈົ້າທຸກ ເຈົ້າເປັນໜີ້ ບໍ່ວ່າຂ້ອຍຈະໄປໃຊ້ໜີ້ພວກເຈົ້າດອກ. ເຈົ້າເປັນຄົນສ້າງມາ ແຕ່ເຈົ້າຢືມໜີ້ມາ ຂ້ອຍຍັງບໍ່ໄດ້ແດກເຈົ້າຈັກອັນ. ແມ່ນບໍ່ ຫຼືໃຜຊິຖຽງ? ເສືອກມີບັນຫາມານະ ມາຟ້ອງຂ້ອຍ ຄັນຂ້ອຍຜິດຕົວນີ້ຕົວນັ້ນ ມັນເປັນເລື່ອງຂອງຂ້ອຍ ເລື່ອງຂອງເຈົ້າ. ຍັງວ່າ ເຈົ້າໄປເຮັດເອົາເອງ. ຍັງວ່າເຈົ້າຕ້ອງແກ້ໃນສິ່ງທີ່ເຈົ້າແກ້ ແຜນທຸລະກິດຮ່ວມກັນ. ຄັນເຈົ້າຊິລົງນຳຂ້ອຍ ເຈົ້າຕ້ອງລົງເລື່ອງນະໂຍບາຍບໍລິສັດ. ນີ້ ຂ້ອຍມີແຜນແບບນີ້ ມີງານ ຂ້ອຍຊິລົງງານຈັ່ງຊັ້ນ ເອົາແຜນເງິນຂ້ອຍວ່າຊິຈັ່ງຊີ້ເດີ ແຜນນວນນີ້ຂ້ອຍຊິຕັ້ງທີມຂ້ອຍແບບນີ້ ອາຈານ ຄັນວ່າຂ້ອຍເຮັດຈັ່ງຊີ້ກັບທີມຂ້ອຍຢູ່ບ້ານຂອງຂ້ອຍ ແລ້ວເປັນຈັ່ງຊີ້ໄດ້ບໍ່? ທ່ຽວນີ້ຂ້ອຍຈັບເອງເດີ ຈັກ 10 ຄົນກ່ອນ. ຊິຕາຍທີ່ບອກສ່ຳນີ້ນະ. ຄັນເຮັດໄດ້ຕາມນັ້ນ ຂ້ອຍທຸ່ມເຈົ້າ ຂ້ອຍຈ່າຍເງິນເຈົ້າພ້ອມ ຂ້ອຍຊ່ອຍ. ອັນນີ້ມັນຈະບໍ່ໄດ້ເຮັດຈັ່ງຊັ້ນ. ຫຼືມີບໍ່ຜ່ານມາ? ຍົກມືຂຶ້ນເບິ່ງຫັ້ນ. ແໝ ພໍບໍ່ລອດນະ ຕົວຄືວ່າ ແຕ່ວ່າຢູ່ບອກກ່ອນຊື່ເດີ. ຢາກໃຫ້ເຂົ້າໃຈວ່າ ອົກຂອງຜູ້ເປັນປະທານນີ້ນະ ຄັນເຈົ້າຢາກມີເລື່ອງຂອງຂ້ອຍ ຈະເອົາວຽກຂອງເຈົ້າຢູ່ບ້ານນະມາເວົ້າກັບຂ້ອຍ ເຮົາໄມ່ອອນຊອນເທີຂະໜາດນັ້ນນະຈ໊ະ. ລາວໄມ່ໄດ້ຄິດຈັ່ງຊັ້ນພ້ອມ. ຄັນເຈົ້າຢາກລົມນຳຂ້ອຍ ເຈົ້າຕ້ອງຍົກມາຫ້າຂໍ້ນີ້ກັບຂ້ອຍເດ້. ປະທານ ນີ້ນະ ມີງານນີ້ ຂ້ອຍວ່າຊິເຮັດຈັ່ງຊີ້ ລົງ S1 ຂ້ອຍຊິເຮັດຈັ່ງຊີ້ເດີ S2 ເປັນຈັ່ງຊີ້ເດີ S3 ຂ້ອຍຊິມີຈັ່ງຊີ້ກັບທີມຂອງຂ້ອຍຈັ່ງຊີ້ 1P ຂ້ອຍຈັ່ງຊີ້ ໄດ້ບໍ່ ຈັ່ງວ່າ ຂ້ອຍເອົາເງິນໃຫ້ພ້ອມ. ເຂົ້າໃຈເດີ ຄັນຊິລົມກັບຂ້ອຍເດີ ຄັນຈະໃຫ້ຂ້ອຍສອນເຈົ້າເດີ ຂ້ອຍບອກຕົງໆເດ້ ຢ່າຊິເອົາເລື່ອງຂອງເຈົ້າຢູ່ບ້ານມາໃຫ້ຂ້ອຍ ຂ້ອຍບໍ່ອອນຊອນ ແຕ່ຂ້ອຍບໍ່ເວົ້າ ເພາະເຈົ້າບໍ່ໄດ້ເວົ້າກັບຂ້ອຍຢູ່ຫ້ອງປະຊຸມນີ້ ຈະເວົ້ານຳຂ້ອຍຢູ່ລຸ່ມ ແມ່ນຫຼືບໍ່ແມ່ນ? ເມື່ອຢູ່ລຸ່ມຂ້ອຍກໍລົມເຈົ້າເປັນພີ່ເປັນນ້ອງເດ້ ຂ້ອຍກໍແລ້ວເຈົ້າຊິແກ້ໄຂ ຂ້ອຍສອນເປັນເລື່ອງຂ້ອຍ ຄັນໄປບອກຂ້ອຍໃນນີ້ ຂ້ອຍຍອມເຈົ້າແຕ່ໃດ ເພາະຂ້ອຍຈະເປັນແບບນີ້ສະເພາະໃນຫ້ອງນີ້ເທົ່ານັ້ນ ຄັນລົງໄປນີ້ຂ້ອຍກໍບໍ່ໄດ້ເປັນຈັ່ງຊີ້ເດີ ໃຫ້ເຂົ້າໃຈ ຢູ່ເຮືອນແຮງແລ້ວໄປ ຂ້ອຍຍັງບໍ່ໄດ້ຄິດຫຍັງ ກໍລົງເລື່ອງອື່ນ ຢູ່ເຮືອນເຈົ້າແຮງໄປອື່ນອີກ ຂອງຂ້ອຍເປັນສະເພາະວ່າພາວະຂ້ອຍອີ່ຫຍັງຊື່ໆ. ສະນັ້ນ ຖ້າເຈົ້າຢາກໃຫ້ຂ້ອຍອອນຊອນ ໃຫ້ທຶນເຈົ້າ ຊ່ອຍເຫຼືອເຈົ້າ ເຈົ້າຕ້ອງວາງແຜນກັບຂ້ອຍຫ້າຂໍ້ນັ້ນເທົ່ານັ້ນ. ບອກເທົ່ານັ້ນເດີ ບອກເທົ່ານັ້ນແຫຼະ ເທົ່ານັ້ນແຫຼະ ຂ້ອຍສົ່ງເສີມເຈົ້າ. ຄັນນອກນີ້ນະ ໄປເວົ້າແນວໃໝ່ກັບຂ້ອຍ ຂ້ອຍບໍ່ໄດ້ຄິດນຳເຈົ້າ ຂ້ອຍບໍ່ອອນຊອນ ມັນເລື່ອງຂອງພວກເຈົ້າ ເລື່ອງຂອງຄອບຄົວພວກເຈົ້າ ຊິຕາຍເລື່ອງຂອງພວກເຈົ້າ. ຄັນຂ້ອຍໄປຊ່ອຍໄດ້ ຂ້ອຍຊິເຜົາຊ່ອຍ ຄັນຂ້ອຍຕາຍເຈົ້າຈະມາກໍບໍ່ມາ ແລ້ວກໍແລ້ວ ຂ້ອຍບໍ່ຖາມຫາໝູ່ເຈົ້ານະ. ເຂົ້າໃຈບໍ່ຄວາມໝາຍນະ? ຫັ້ນນະ ກໍເລີຍວ່າຕ້ອງໄປຕາມນັ້ນເດີ ຂ້ອຍຊິສົ່ງເສີມ. ອັນນີ້ປະທານກໍບໍ່ເຫັນຊິຊ່ອຍຂ້ອຍ ຂ້ອຍຈະແສງ ຊ່ອຍໃຫ້ແຕກ ກະສົງສູງບໍ່ໄດ້ຂຶ້ນແຜນນຳຄົນຈັກອັນເລີຍ. ນັ່ງຢູ່ປ່າພຸ້ນ ແລ້ວແຕ່ຊິເວົ້າຫຍັງກໍເວົ້າ ເຮັດຫຍັງກໍເວົ້າ ກໍໄປຂຶ້ນນຳເຈົ້າເລີຍ. ໂອເຄເນາະ ເຄລຍເນາະ? ໂອເຄ ສະແດງວ່າເຂົ້າໃຈແລ້ວ. ເອົາມາເວົ້າຄືນຕົວນີ້ ທຸກຄົນທີ່ເປັນກຳມະການບໍລິຫານ ມີສິດຂຶ້ນມານີ້ເລີຍ. ທຸກອັນນີ້ທ່ຽວຕ່າງປະເທດເບິດເນາະ ຫວຽດນາມໄປແລ້ວ ຕໍ່ໄປເຮົາຊິໄປມາເລເຊຍ ອິນໂດ ສິງກະໂປ ຕໍ່ໄປກໍຫຍັບຂຶ້ນເປັນຈີນ ເປັນຫຍັບຂຶ້ນຕາມນີ້ເດີ. ຄະແນນເກັບຂຶ້ນເລີຍ ບໍ່ມີຕັດຖິ້ມ. ແຕ່ EP ບອກວິທີເອົາ EP ຖ້າເຮົາເປັນກຳມະການບໍລິຫານທີ່ແຕ່ງຕັ້ງແລ້ວ ຖ້າເຮົາມາຊື້ຂອງບໍລິສັດ ຊື້ເອງ EP ເປັນຂອງເຮົາ. ເຂົ້າໃຈບໍ່? ແລ້ວເຈົ້າຕ້ອງຖາມເອົາເດ້. ແລ້ວຈັ່ງຊິໃຫ້ຂ້ອຍເວົ້າລອບສອງລອບສາມເດີ ເຂົ້າໄປນະ ຂ້ອຍຍົວເຈົ້າຜິດກັນເດ້ບັດນີ້ ເຂົ້າໄປ. ຊື້ເອງຄື EP ເປັນຂອງເຮົາ ເຮົາເບີກເອງ ເພາະມັນເງິນເຮົາຊື້ ຫຼືຫຍັງແລ້ວແຕ່ນີ້. ແຕ່ຄັນລົງວຽກກໍຕ້ອງຂຶ້ນແຜນ EP ແລ້ວເວລາເຂົາຈ່າຍຄ່າເຈົ້າ ແລ້ວເຂົາເຈົ້າຂຶ້ນແຜນ ເຈົ້າເປັນຄົນຈ່າຍ. ພວກວິຊາການໄປກໍໄດ້ຄ່າວິຊາການ ແລ້ວກໍຈົບ ບໍ່ມີສິດໄປແຕະຕ້ອງທີ່ດິນຂອງເຂົາ. ເຂົ້າໃຈເດີ. ແຕ່ຄັນວ່າໄປລົງພື້ນທີ່ມາແລ້ວກໍແຜນບໍ່ມີ ບໍ່ຫຍັງ EP ບໍ່ມີສິດເປັນຂອງໃຜ ບໍລິສັດບໍ່ຈ່າຍໃຫ້ຈັກຄົນ. ເຂົ້າໃຈບໍ່? ໂອເຄເນາະ. ເຂົ້າໃຈເດີ ບໍ່ເຂົ້າໃຈຂ້ອຍເຮັດຕາມນີ້ເດ້ ຂ້ອຍບໍ່ໄດ້ຕາມເຈົ້າຄິດເດີ. ຢ່າມານັ່ງມາຜິດກັນຍ້ອນໄດ້ຊື້ບໍ່ໄດ້ ວ່າຊັ້ນ ບໍ່ພໍໃຈແລ້ວກໍແລ້ວ ບໍ່ວ່າຫຍັງ ຄັນຊິຂາຍຂອງກໍຊື້ປຸຍ ເຈົ້າກໍໄດ້ປຸຍນີ້ ຊື້ກາເຟກໍໄດ້ກາເຟ ມີໂປກໍໃຫ້ຕາມນັ້ນ ເອົາໄປຂາຍເອົາຕິ ໄປຊິວ່າຫຍັງ ກຳໄລກໍໄດ້ ແລ້ວກໍຈົບ ແມ່ນບໍ່? ນີ້ສົມມຸດວ່າຫຼາຍເຂົາຢູ່ນີ້ ກໍບໍ່ຕ້ອງມາ ເຂົາໄປວ່າອີ່ສັງແດ່ ເຂົາໃຫ້ເຈົ້າເປັນນຳຂອງການຈັດຕັ້ງບໍລິສັດ ພໍໄດ້ສ້າງນະໂຍບາຍຮ່ວມກັບບໍລິສັດ ຖ້າເຈົ້າບໍ່ສ້າງຮ່ວມກໍຢ່າເອົາເທາະ ບໍ່ມາກໍໄດ້ ບໍລິສັດເຂົາບໍ່ວ່າອີ່ສັງເດີ ເຂົາຍັງບໍ່ເປື້ອນຮອຍເຈົ້າອີກ. ແຮ່ງງ່າຍ ຜູ້ເຊັດຖູກໍຈັ່ງບໍ່ເມື່ອຍອີກແບບໜຶ່ງ ເວົ້າຕົງໆຫັ້ນນະ ເຂົາບໍ່ໄດ້ຄິດຫຍັງນຳເຮົາປານນັ້ນນະ. ໂອເຄເນາະ ປະມານນີ້ ບໍ່ມີເຈົ້າມາເຂົາຄືນໃໝ່ ລຸ້ນນີ້ບໍ່ຢູ່ ລຸ້ນໃໝ່ມາສ້າງໃໝ່ ຂອງຄົນຜູ້ສ້າງມັນບໍ່ຕາຍເນາະ ແມ່ນບໍ່? ຫຼືວ່າຊິທ່ຽງ ມີແຕ່ເຈົ້າທີ່ເຂົາເມືອບ້ານເຂົາຖາມ ດຽວນີ້ກໍບໍ່ຄືເກົ່າເນາະ ບໍ່ໄດ້ໄປໃນບໍລິສັດ ຊິວ່າຈັ່ງໃດ? ເຮີ້ຍ ປະທານບໍລິສັດເວົ້າບໍ່ມ່ວນ ຊິວ່າ ຂ້ອຍເລີຍບໍ່ໄປ ຈະມາສອນຫຍັງເວົ້ານຳຂ້ອຍ ຂ້ອຍບໍ່ໄດ້ເວົ້ານຳເຈົ້າເດ້ ຂ້ອຍສອນວຽກຂ້ອຍ ຊິມາຂ້ອຍເວົ້າມ່ວນ ໄປຟັງເພງພຸ້ນ ອຶດຫຍັງ ອາຈານສະພອນຮ້ອງ ເຈົ້າກໍຟ້ອນນີ້ ຍາມຮ້ອງເພງກໍບໍ່ໄດ້ດ່າພວກເຈົ້າຕົວະ ແມ່ນບໍ່? ຫຼືວ່າຂ້ອຍຮ້ອງນຳດ່າຢູ່ ເຈົ້ານຳ ເຈົ້າບໍ່? ມັນຄົນລະອັນກັນເດ້. ຄືຊັ້ນກໍຢ່າມາຮອດຂ້ອຍປານນີ້ ຂ້ອຍບໍ່ໄດ້ວ່າຫຍັງໃດ ຄວາມໝາຍຫັ້ນນະ ຕ້ອງເຂົ້າໃຈຄວາມຈິງ. ຂ້ອຍເປັນຈັ່ງຊີ້ງ່າຍເຈົ້າ ເປັນຫຍັງ? ພວກເຈົ້າບໍ່ມີໂອກາດໄດ້ຕົບກັນ ພໍຕົບກັນມາຟ້ອງຂ້ອຍກໍຂ້າລ້ຽງ ດີບໍ່ແນວນີ້? ຄັນຂ້ອຍບໍ່ເປັນຈັ່ງຊີ້ ພວກເຈົ້າຕົບກັນຫຼາຍກວ່ານີ້. ໜຶ່ງ ຢືມຂອງກັນ ຕົບກັນ ສາມາດຜິດກັນໄດ້ຜົນປະໂຫຍດເລັກໆນ້ອຍໆ. ຂ້ອຍເປັນກາງໃຫ້ເຈົ້າ ເຈົ້າຕ້ອງມອງຈຸດນີ້ເດີ. ຢ່າຊິໄປມອງອັນນັ້ນອັນນີ້. ຄັນຂ້ອຍໄປມ່ວນນຳທຸກຄົນ ລົມກັບພໍ່ນີ້ມ່ວນ ແລ້ວກໍມ່ວນ ພວກເຈົ້າຜິດກັນ ຂ້ອຍມ່ວນເບິດສອງ ພວກເຈົ້າເຮັດຈັ່ງໃດ? ສູ້ຕີກັນໂລດຈັ່ງຊີ້ຫວາ? ແລ້ວຂ້ອຍຊິເອົາອັນນີ້ມາແກ້ຄະດີໃຫ້ເຈົ້າ. ລອງຄິດຕາມຂ້ອຍແມ. ຄູ່ມື້ນີ້ເຂົາມັນບໍ່ເກີດເລື່ອງຫຼາຍຂະໜາດ ມີຄົນຟ້ອງມາ ຜູ້ນີ້ຄ່າຕັດລາຄາ ຜູ້ນີ້ຕົບຂ້ອຍ ຜູ້ນີ້ຢືມຂອງ ຂ້ອຍຟັງຄູ່ມື້ເດ້ ແຕ່ຂ້ອຍບໍ່ເວົ້າ. ມັນແມ່ນຂ້ອຍບໍ່ຈັກເດີ ຂ້ອຍເປີດບໍລິສັດໄດ້ ຂ້ອຍເກັ່ງຂະໜາດນີ້ ຈະຄິດຂ້ອຍບໍ່ຮູ້ ຮູ້ເບິດ ນັ່ງຢູ່ເຮັດຫຍັງ? ແຕ່ຂ້ອຍບໍ່ເວົ້າເພາະຫຍັງ? ເພາະວ່າພວກເຈົ້າບໍ່ໄດ້ເປີດສະພາກັບຂ້ອຍ. ໄປປຶກສາຢູ່ລຸ່ມ ເຈົ້າຄິດວ່າຂ້ອຍເຮັດດີນຳເຈົ້າ? ເຈົ້າຊື່ໆ ຂ້ອຍຍົວະເຈົ້າຊື້ຂອງ. ເວົ້າມັນຕົງເດ້ ຂ້ອຍເວົ້າຕົງເດ້ ຂ້ອຍຮັກສາເຈົ້າໄວ້ເດ້. ແຕ່ຖ້າເຈົ້າເກັ່ງຂະໜາດນັ້ນ ລອງມາເປີດສະພາແມ ປະທານ ຂ້ອຍຊິຍື່ນເລື່ອງເປີດສະພາຜິດກັນນະ ຈັກເທື່ອໜຶ່ງ ແລ້ວຂ້ອຍຊິຢູ່ກາງ ກໍຄືວ່າຂ້ອຍຊິເປັນຈັ່ງນີ້ ຂ້ອຍເປັນຈັ່ງຊີ້ເດ້ບັດນີ້ ແລ້ວຂ້ອຍເຄຍໄດ້ບໍ່ບັດນີ້? ຂ້ອຍກໍເຄຍໄດ້ ກໍລອງເຈົ້າ ຂ້ອຍໃຫ້ເປັນຄືຈັ່ງເຈົ້າຄິດມື້ນີ້ ເຈົ້າຄິດວ່າບໍລິສັດນີ້ມັນຊິຢູ່ລອດບໍ່? ບັນຫາມັນຍັງເຕັມຢູ່ນັ້ນ ນີ້ຜິດກັນພາຍໃນ ຜູ້ນີ້ເອົາຂອງຜູ້ນັ້ນ ຜູ້ນີ້ຕົ້ມຜູ້ນັ້ນ ຜູ້ນີ້ເອົາຄົນຜູ້ນັ້ນ ຍັງເບິດ ກໍລອງເອີ້ນຄະດີມາ ຂ້ອຍຊິຕັດລະຫັດຖິ້ມເບິດ ຂ້ອຍບໍ່ໃຫ້ເຫຼືອ ບໍ່ພໍຈະໜີ ໄປເກີດໄປຂານ ໄປປັນຄົນໃໝ່ ເພາະບໍລິສັດມັນຕ້ອງຢູ່ໄດ້. ເອົາແມ ໃຜຊິສະເໜີ? ສົມມຸດໄດ້ຕັດລາຄາມານັ່ງ ຜູ້ນີ້ຍາດຄົນຂ້ອຍມານັ່ງ ຂ້ອຍຊິດູປະເດັນບັດນີ້ ປະເດັນມາ ປະເດັນມາ ເອົາເບິ່ງບັດນີ້ ແມ່ນບໍ່? ຕົກລົງກັນ ໃຜຖືກໃຜຜິດ ຕັດຖິ້ມໂລດ ເອົາອັນນັ້ນນະ. ຂ້ອຍຊິເອົາຍົກຂຶ້ນ ຂ້ອຍຊິພ້ອມເອົາມື້ໃດ? ມື້ອື່ນບໍ່ ຫຼືວ່າມື້ແລງຈົບນີ້ລະ ເອົາມື້ແລງເລີຍບໍ່? ຂ້ອຍເຮັດໃຫ້ເຈົ້າໄດ້ສະເໝີເດ້ ຄວາມໝາຍ ຂ້ອຍບໍ່ໄດ້ສົນໃຈເຈົ້າປານນັ້ນນະ ຄວາມໝາຍ ແຕ່ວ່າເປັນຫຍັງ? ຂ້ອຍຢາກບອກວ່າບໍ່ແມ່ນຂ້ອຍຫູໜວກຕາບອດ ແນວໃດຍາກໆ ຂ້ອຍຄິດໃຫ້ເຈົ້າເບິດໄດ້ ເພາະວ່າເລື່ອງສ່ຳນີ້ຂ້ອຍບໍ່ຈັກ ເລື່ອງພວກເຈົ້າຊິມີບັນຫາ ຂ້ອຍຮູ້ ແຕ່ຂ້ອຍບໍ່ເວົ້າຊື່ໆ ຂະໜາດບໍ່ເວົ້າເດ້ນີ້ ຄັນເວົ້າຊິສ່ຳໃດ? ສະນັ້ນ ຄັນຂ້ອຍບໍ່ເປັນຈັ່ງຊີ້ ຂ້ອຍຊິຕັດສິນຄະດີພວກເຈົ້າໄດ້ຈັ່ງໃດ ແມ່ນບໍ່? ໃຫ້ເຂົ້າໃຈເດີ ຂ້ອຍເປັນປະທານບໍລິສັດເດີ ຂ້ອຍບໍ່ໄດ້ເປັນລູກເຈົ້າ ລູກຂ້ອຍຄືເຈົ້າເປັນແມ່ ຄືຢູ່ນອກຈາກບ່ອນນີ້ ນອກຈາກ ຂ້ອຍບໍ່ໄດ້ສົນໃຈ ຄັນເຈົ້າຂອງແມ່ຂ້ອຍມານັ່ງເປັນປະທານເລີຍວ່າຊັ້ນວ່າ ມັນບໍ່ໄດ້ຈຳເປັນປານນັ້ນ ຄວາມໝາຍ ຂ້ອຍບໍ່ໄດ້ສອນ ວຽກກໍຄືວຽກ ນີ້ເອກະສານມັນປະທັບຕາແດງ ມັນກໍຈັບຜູ້ໃດໄດ້ ຂ້ອຍບໍ່ຈັບເຈົ້າໄດ້ ຂ້ອຍບໍ່ໄດ້ສົນໃຈເຈົ້າວ່າຊັ້ນນະ. ໂອເຄ ເຂົ້າໃຈບໍ່ບາດນີ້? ເຄລຍບໍ່ດຽວນີ້? ບໍ່ແມ່ນວ່າປະທານຕາບອດ ວ່າ ໂອ້ຍ ຕາຂ້ອຍຊິໄປບອດ ຂ້ອຍກິນກາເຟດີປານນີ້. ຕາເຈົ້າ ຂ້ອຍບໍ່ເວົ້າຊື່ໆ ຂ້ອຍເວົ້າຊິຢູ່ໄດ້ບໍ່? ບໍ່ເອົາ ບໍ່ເອົາ ຂ້ອຍບໍ່ເອົາເຈົ້າຢູ່ນີ້ແຫຼະ ໃຫ້ເຂົ້າໃຈຊັ້ນຊະ ຂ້ອຍເລີຍບໍ່ຢາກເວົ້າ. ແຕ່ຄັນວ່າພວກເຈົ້າຈັ່ງໃດກໍຊິອື່ນຜິດກັນໃຫ້ເຫັນກໍເອົາແມ ຊິວ່າຫຍັງ? ຂ້ອຍພ້ອມແດ່ ຊິຊື້ຕັ່ງສູງໆອີກບາດໜຶ່ງ ພໍໄດ້ນັ່ງເບິ່ງໃຫ້ເຫັນ ແບບໝູນໄດ້ນະ ຂ້ອຍຊິເບິ່ງວ່າເອົາຈັ່ງໃດ. ນັ້ນນະ ເຈົ້າຊິລອດບໍ່? ນັບແຕ່ຍາດທີມກັນ ຍາດລະຫັດກັນ ຕັດລາຄາກັນ ບອນໄຊກັນຂ້າງນອກ ດູຖູກກັນ ຂ້ອຍຈັກເບິດ. ແຕ່ຂ້ອຍບໍ່ເວົ້າ ຂະໜາດບໍ່ເວົ້າເດ້ນີ້. ເອົາ ໂອເຄ ຕົວນີ້ເຂົ້າໃຈແນວນີ້ເນາະ? ເຂົ້າໃຈ. ໂອເຄ ເຂົ້າໃຈວ່າເສັ້ນທາງມັນເດີນແບບນີ້ ເປັນແບບນີ້ ຕົວນີ້ໃຫ້ໄປຟຣີເດີ. ຕາມນັ້ນເນາະທຸກທ່ານ. ໂອເຄ ແລ້ວມາເບິ່ງ ບາດນີ້ ໂຕນີ້ໃຫ້ເຂົ້າໃຈວ່າທຸກສະຕານີ້ ເຮົາໃຫ້ແຕ່ຟຣີ ແຕ່ວ່າເກັບ EP ມາເທົ່ານັ້ນແຫຼະ ຈົບ. ເຮັດໄດ້ກໍຕາມນັ້ນ ຈົບເລີຍ ງ່າຍໆ ສະບາຍໆ. ທຸກທ່ານມາເບິ່ງບາດນີ້ ງານມາຕໍ່ມາ S3 ເດີ. ບາດນີ້ເອົາເອກະສານມາແລ້ວ ງານ S3 ງານ S3 S3 ຕົງນີ້ນີ້ ຢ່າລືມວ່າເປັນນະໂຍບາຍບໍລິສັດ ບໍ່ແມ່ນໄປອີກແລ້ວ. ຄັນຄິດວ່າໄປອີກແລ້ວກໍຖືກນັ້ນເດີ ເພາະວ່າເຮົາໄປມາ ຂ້ານ້ອຍໄປມາ 18 ປີແລ້ວ. ຢາກເປັນຄືປະທານເດ້. ໄປອຸບົນເທື່ອໜຶ່ງເທື່ອສອງ ໄປອີກແລ້ວ ຢາກເປັນຄືປະທານ. ບ້າ ເຈົ້າໄປ ຂ້ອຍໄປ 18 ປີແມ່ນ ຊິເປັນຄືຂ້ອຍບໍ່ຕິ ແມ່ນບໍ່? ຄືໄປໝ່ອງເກົ່າ ເຮັດ ແຕ່ວ່າຂ້ອຍໄປໝ່ອງໃໝ່ ຊິບອກຂ້ອຍເຮັດໄປກ່ອນເຈົ້າ ກໍໄປໝ່ອງເກົ່າຫັ້ນແຫຼະ. ແບບເຮົາເຂົ້າໂຮງຮຽນນີ້ແຫຼະ ຈະໄດ້ຫ້ອງເກົ່າຊ້ຳຊິເບິດປີໜຶ່ງ. ບໍ່ວ່າໄປມື້ນີ້ເຂົ້າຫ້ອງ A1 ເນາະ A1 ໄປມື້ອື່ນເຂົ້າຫ້ອງ A2 ຊັ້ນຊະບໍ. ກໍຫ້ອງເກົ່າກໍຕັ້ງໝ່ອງເກົ່າ ຈະໝາຍໄວ້ຈົນຈົບພຸ້ນຕິເນາະ. ໂຮງຮຽນກໍຄືກັນ ຈະເປັນໂຮງຮຽນຄືກັນເນາະ. ເຂົ້າໃຈຈັ່ງຊັ້ນນະ ອະທິບາຍແຈ້ງໆ ມັນຈັ່ງບໍ່ມີຫຍັງໄປເວົ້າກັນຕໍ່. ຄັນເວົ້າກັນຕໍ່ກໍເວົ້າແນວທາງມັນຖືກຫັ້ນນະ. ທ່ານເນາະ ໂຕນີ້ເດີ ມື້ນີ້ເຮົາຊິຖ່າຍຮູບ ແລ້ວປ່ຽນຮູບໃໝ່. ເອົາທຸກຄົນໄປເນາະ ຄົນໄປ ປ່ຽນຮູບໃໝ່. ບໍ່ໄປກໍບໍ່ເອົາເດ້ ຈະຊິໄປອີກຊັ້ນ ມັນຫົກປາກເຂົາ. ໂຕນີ້ເນາະ ຂຶ້ນມາພໍປະມານຄັ້ງທີຫົກເນາະ S3 ເບີ G ຊິສັ່ງເຮັດປ້າຍ ຊິຖ່າຍຮູບ ແລ້ວກະມື້ອື່ນ ແລ້ວກະມື້ຮືກໍໄດ້ປ້າຍນະ ເພາະເຮົາຕ້ອງຕຽມງານເດ້. ກຳນົດການຢູ່ນີ້ ໂຕນີ້ໃຜ ທາງພີ້ ເຮັດມາຫ້າອັນເດີ ແລ້ວຊິອະທິບາຍໃຫ້ຟັງ. ເບິ່ງເປັນຈຸ່ມເອົາເດີ ເປັນກຸ່ມ ເປັນກັນຕໍ່ ເອົາທາງນີ້ ທາງນີ້ ເຮັດມາຫ້າຊຸດ ເອົາພີ້ ທັງໂຕນີ້ ໂອເຄ ເຮົາເວົ້າເລື່ອງງານເຮົາເລີຍເດີ. ງານໂຕນີ້ແມ່ນວ່າ ງານ S3 ຄັ້ງທີຫົກເດີ ວັນທີ 20 ເຖິງວັນທີ 22 ເດືອນ 6 ເນາະ ອຸບົນນ້ຳຊັບຣີສອດເນາະ ພາສາໂກລາ ທຸກທ່ານ. ເປີດໂລກທຸລະກິດໃຫ້ເຂົ້າໃຈເປົ້າໝາຍເນາະ ຖ້າເຮົາເຂົ້າໃຈ ເພື່ອເຮົາເອົາຄົນໃໝ່ໄປ ເຮົາຊິເຮັດອີ່ຫຍັງຫັ້ນນະ ເຂົ້າໃຈຊິກ່ອນ. ຄວາມໝາຍຂອງຄອร์ສນີ້ເອີ້ນວ່າຄອร์ສເປີດໂລກທຸລະກິດເຄືອຂ່າຍ ນັ້ນກໍໝາຍຄວາມວ່າເປັນຫຍັງຄືໃຫ້ທ່ຽວກ່ອນ ທ່ຽວຄົນໃໝ່ເດ້ ໜັງສືບາງຄົນກໍບໍ່ທັນມີພາສປອດ ທ່ຽວຊ່ຳນີ້ ເວລາໄປເຈົ້າກໍຕື່ນເຕັ້ນ ພາເຂົາເປັນກຸ່ມເປັນກ້ອນ ຖ່າຍຮູບຂາຍຕອນນີ້ ກຸ່ມເຈົ້າຂອງເຊີຍ ເຜີໆໄປເມື່ອຍ ຜູ້ນຳຜູ້ບໍລິຫານພະຍາຍາມເວົ້າຫຍັງກໍຕາມ ຢ່າເວົ້າລົບໆ ເຈົ້າຕ້ອງເວົ້າດຶງຂຶ້ນ. ຫຼາຍເທື່ອໄດ໋ MC ເຂົາເຈົ້າເຮັດ ແຕ່ບໍ່ທັນເວົ້າ ມື້ນີ້ຊິເວົ້າ ມື້ໜ້າກໍຊິເວົ້າຕື່ມ. MC ບໍ່ວ່າຈະໄປຢູ່ງານແກຣນຄືກັນ ໄປເວົ້າລົບໆ ມັນຜິດ. ຢ່າໄປເວົ້າຂະຍີ້ໃຫ້ມັນເປັນປມດ້ອຍ ມັນຜິດ. ເຈົ້າຕ້ອງເວົ້າດຶງຂຶ້ນຊັ້ນຕົວະ ດຶງຂຶ້ນຊັ້ນຕົວະ. ຕົວຢ່າງ ໂອ້ ມື້ນີ້ເຮົາເລີ່ມມາສວຍເຕີບເນາະ ສວຍເຕີບບໍ່ເປັນຫຍັງດອກ ເພາະເຮົາຊິເປັນເສດຖີ ຊ່ຳນີ້ເຮົາອົດໄດ້ຢູ່ແລ້ວ ແມ່ນຫຼືບໍ່ແມ່ນ? ແມ່ນບໍ່? ອັນນີ້ສວຍເຕີບບໍ່ເປັນຫຍັງເດີ ອົດເອົາເດີ ຈັ່ງໃດກໍເລີກແລ້ວ. ເປັນຈັ່ງໃດເຂົາເວົ້າ? ໂງ່ຫຼືສະຫຼາດນີ້? ເຈົ້າເຮັດວຽກກາງບໍ່ໄດ້ເດ້ ຟັງເວົ້ານີ້ ຂ້ອຍຟັງເດ້ ຂ້ອຍຟັງເດ້ ຂ້ອຍຟັງ ແຕ່ເຈົ້າທັດສະນະຄະຕິ ເຈົ້າເຂົ້າໃຈຜິດນະ. ຈັ່ງໃດມື້ນີ້ມາແຕ່ບ້ານຫ້ວຍກອງ ຈັກຄົນຍົກມືເບິ່ງຫ້ວຍກອງ ຍົກມືຂຶ້ນ ຫ້ວຍກອງ ເຂົາກໍຕັ້ງຫ້ວຍກອງເນາະ ກອງມາເຍາະບໍ່? ນະ ຄືວ່າອາຈານທັດສະນະຜິດເດ້. ກອງມາເຍາະຜິດພໍ່ບໍ່ ເຂົາເວົ້າ. ເຈົ້າຈະໄປເວົ້າແນວນັ້ນກໍໄດ້ຕ້ອງ ຫ້ວຍກອງກໍຄືຈະເຫັນເນາະ ຄືຈະເປັນຫ້ວຍງາມໆ ກອງຄືໃຫຍ່ໆ ເປັນສາລື ໂດ່ງດັງໃນໂລກບາດນີ້ ດີບໍ່ແນວນີ້? ອັນຊິຕາຍທີ່ເວົ້າຊ່ຳນີ້. ທຸກທ່ານຕ້ອງເຂົ້າໃຈ ຈັບໄມ້ມາຢ່າດຶງມັນຕ່ຳລົງ ແລ້ວໄປຂະຍີ້ຢູ່ຕີນເຈົ້າຂອງກະປົດຈັ່ງຊີ້ ມັນຜີບ້າເດ້ເຈົ້າ. ເຈົ້າຕ້ອງຍົກຂຶ້ນ ເຂົາຕ່ຳຕ້ອງຖີບຂຶ້ນກ່ອນ ເຂົາຕ່ຳຕ້ອງຖີບຂຶ້ນກ່ອນ ຖີບຂຶ້ນ ຖີບຂຶ້ນ ແລ້ວຄຸບໃຫ້ມັນງາມຕົວະ. ວິທະຍາກອນເໝືອນກັນ ຢ່າຊິໄປເວົ້າແນວນັ້ນແຫຼະ. ມັນບໍ່ແປກດອກທີ່ວ່າອາຈານນັ້ນບໍ່ມີທີມ ກໍບອກຕົງໆ ທີມບໍ່ເກີດ ກໍເພາະວ່າລາວບໍ່ໄດ້ເຮັດແນວນັ້ນໃຫ້ມັນເກີດທີມ. ເຂົ້າໃຈບໍ່? ປະເທດທີ່ລາວຄວນຈະເກີດກໍໄມ່ມີ ກໍຈະເກີດໃຫຍ່ແຫຼະ ແຕ່ມັນບໍ່ເກີດເພາະຫຍັງ? ເພາະວ່ານັ້ນແຫຼະ ຄືວ່າດຶງເຂົາລົງຕ່ຳມັນບໍ່ໄດ້ ເຈົ້າຕ້ອງໃຫ້ເຂົາຂຶ້ນສູງແມ ເຈົ້າຕ້ອງຍົກເຂົາຂຶ້ນສູງແມ ເພາະທຸກຄົນນີ້ເຂົາຊິຂຶ້ນສູງເທົ່ານັ້ນ ເຂົາຈັ່ງມາຢູ່ນຳເຈົ້າ ໃຊ່ຫຼືໄມ່? ສອບໄປແລ້ວຊິໄປໄທ. ໃຫ້ເຂົ້າໃຈ ເຈົ້າຈະໄປດຶງລົງຕ່ຳໄປບົດຂະຍີ້ຄົນຕີ ເວົ້າມາຄຳພູດມັນເປັນບົດຂະຍີ້ເຂົາ ມັນບໍ່ໄດ້. ເຮົາຮູ້ເຮົາເຫັນ ແຕ່ເຮົາຍັງໄມ່ເວົ້າເດີ. ຕອນນີ້ເຮົາຊິຫາວິທີກໍຄືສັບປ່ຽນວິທະຍາກອນ ແລະ ສັບປ່ຽນອາຈານຕໍ່ໄປ ເພາະວ່າຄັນຊິເບິ່ງລາວ ຄັນລາວບໍ່ມາ ຄັນລາວບໍ່ມາ S3 ເກີດບໍ່? ມັນກໍເກີດຄືເກົ່າ. ໃຫ້ເຂົ້າໃຈຈັ່ງຊີ້ ໃຫ້ເຂົ້າໃຈຈັ່ງຊີ້ເດີ ເພາະຂ້າພະເຈົ້າຝຶກເຈົ້າຂອງມາທຸກດ້ານ ເພື່ອບໍ່ເພິ່ງພາຜູ້ອື່ນ. ເຂົາບອກໂລດ ຄືຢ່າງວົງດົນຕີຂ້ອຍເພິ່ນນັ້ນ ຂ້ອຍຝຶກເປັນໝົດທຸກຢ່າງ ແຕ່ເວລາຂ້ອຍເອົາຄົນມາໃຫ້ຫຼິ້ນ ມາຫຼິ້ນ ຂ້ອຍມອບໃຫ້ເຂົາ ຂ້ອຍກໍຖອຍອອກ ຖອຍອອກ ແຕ່ເມື່ອບໍ່ມີເຂົາມາ ຂ້ອຍກໍເຂົ້າໄປເອງ. ນີ້ຄືວິທີເຂົາເຮັດ. ບໍລິສັດເໝືອນກັນ ຂ້ອຍເກັ່ງໝົດທຸກຢ່າງ ບໍ່ມີເຈົ້າ ຂ້ອຍກໍເຂົ້າໄປຫຼິ້ນເອງ ແມ່ນຫຼືບໍ່ແມ່ນ? ໃຜຈະໄປຖິ້ມຊີວິດກັບພວກເຈົ້າ? ໂອ້ຍ ເວົ້າງ່າຍໆຊະ ຂ້າພະເຈົ້າເວົ້າມາທັງໝົດວ່າ ໝູ່ເຈົ້າປັ້ນທີມຄືບໍ່ເຮັດຄືຂ້ອຍ. ດຽວຊິໄປຕາຍນຳຜູ້ໃດຜູ້ໜຶ່ງນະ ໂອ້ຍ ເກີດຊາດດຽວນະ. ດີບໍ່ແນວນີ້? ເບິ່ງວິທີເຮັດ ແຕ່ເອົາຕໍ່ກັນ ຂະຢີ້ໃຫ້ຟັງເດີ ໂຕນີ້ພະຍາຍາມທຸກອັນເວົ້າ. ຄັນຢາກໂດດເດັ່ນ ເຈົ້າຕ້ອງທຳໂຕໃຫ້ໂດດເດັ່ນ, ຄັນຢາກມີຄຸນຄ່າ ກໍຕ້ອງສ້າງຄຸນຄ່າໃຫ້ເຈົ້າຂອງ, ບໍ່ແມ່ນໃຫ້ບອກວ່າຂຽນຄ່າ ຈະມາເບິ່ງມີຫຍັງແດ່ ໄປຈັກເພິ່ນວ່າ. ໂອ້ຍ ແຕ່ກີ້ຂ້ານ້ອຍກໍຜິດກັບເມຍດຸຕົວະແຕ່ເລັກໆ ເລົ່າມາທັງໝົດຢູ່ໃນຄອດເລີຍເດີ. ເມຍຄຽດຕົວະ ແມ່ຍິງນີ້ມັກເປັນຕົວະ ພວກຜີປອບນີ້. ເອີຍ ບໍ່ເຫັນຄ່າຂ້ອຍ ເຂົາບໍ່ຢາກເປັນຄົນແນວນີ້ນະ ແລ້ວນີ້ຄຽດ ເຮົາກໍບໍ່ມີຄ່າ ບໍ່ຄືທຳອິດ ຕອນແລກໆ ໂອ້ຍ ມີຄ່າ ນີ້ບໍ່ຄືຄ່າ. ເອົາຈັ່ງຊີ້ຊະ ຂ້ອຍຟັງຄ່າມາຫຼາຍເທື່ອແລ້ວ ຂຽນໃຫ້ຂ້ອຍເບິ່ງແດ່ ເຈົ້າມີຄ່າຫຍັງ ຂຽນມາເບິ່ງ. ຫົວນ້ອຍ ຄ່າຫົວໃຫຍ່ ຫັ້ນແຫຼະ ຈັ່ງວ່າ ຂຽນເບິ່ງຄ່າ ຂ້ອຍຢາກຈັກວ່າຄ່າເຈົ້າ ທີ່ເຈົ້າວ່າຂ້ອຍບໍ່ເຫັນ ບາງທີຂ້ອຍກໍມອງຂ້າມໄປກໍໄດ້. ຂຽນໃຫ້ຂ້ອຍແດ່ ໄອ້ຢ່າແຫຼະ ນີ້ ສຸດເລີຍ ບໍ່ມີໜັກກວ່າເຮົາອີກ. ແຮ ຂ້ອຍຈັ່ງຊັ້ນເດີ ຂ້ອຍເອົາແຕ່ຕົວຈິງມາເວົ້າກັບເຈົ້າເດ້ ຂ້ອຍຈະບໍ່ເວົ້າເລື່ອງອື່ນນອກຈັ່ງໃດເດັດຂາດນະ. ສະນັ້ນ ເມື່ອເຈົ້າຄິດວ່າເຈົ້າມີ ເຈົ້າຕ້ອງຂຽນມາ ຢ່າຊິອຸປະໂລກຂຶ້ນມາເອງແມ່ນຫຍັງນະ. ຂ້ອຍຢາກຈັກຄືກັນ ບາງທີຂ້ອຍແນມບໍ່ເຫັນ ບໍ່ຈັກ ຂ້ອຍຂຽນມາ ບໍ່ຈັກ ຂ້ອຍວ່າ ແນ່ ເຈົ້າຂອງຍັງບໍ່ຮູ້ ຄົນອື່ນຊິມາສອນຢູ່ຕິ ວ່າຈັ່ງວ່າ ເໝືອນກັນນະທ່ານເດີ ລັກສະນະນັ້ນ ແຕ່ຊິໄປບ້າບໍຄໍແຕກ ເອົາຄວາມຈິງເປັນຕົວຕັ້ງເນາະ. ມາເບິ່ງກຳນົດການເດີ ມື້ວັນທີ 20 ເດີນທາງເນາະ 8 ໂມງເຊົ້າຫາ 20 ໂມງ. ອັນນີ້ແມ່ນໝາຍວ່າເຮົາເຂົ້າ 20 ໂມງ ຈັກໂມງ? 8 ໂມງແລງເນາະ ຂອງມື້ວັນສຸກເດີ. ອັນນີ້ມາເດີນທາງທ່ຽວອີສານໃຕ້ ໄປທ່ຽວສະຖານທີ່ກຳນົດ ຕອນນີ້ຕົກລົງກັນຊິໄປຈຸດໃດແດ່ ດຽວໃຫ້ສຳລອງໃໝ່ກໍໄດ້. ເພາະວ່າອາຈານນັ້ນບໍ່ຢູ່ ອາຈານນັ້ນບໍ່ຢູ່ ຄືວຽກນີ້ບໍ່ໃຫ້ໂລດເດ້ ເພາະວ່າມັນຊິປະຊຸມ ດຽວໄປຖ້າລາວບໍ່ໄດ້. ລາວມີໜ້າທີ່ກໍຄືນຳຊັບ ລາວເຮັດວຽກນັ້ນ ຖ້າລາວບໍ່ມາ ລາວເຈັບແອວ ເຮົາເອົາຄົນອື່ນອີກເລີຍ. ໃຫ້ເຂົ້າໃຈຊີ້ເດີ ນີ້ວິທີເຮັດວຽກເດີ ຂ້ອຍບໍ່ໄດ້ຄິດນຳໃຜເດ້ ຄວາມໝາຍນະ ໃຜເຮັດວຽກໄດ້ກໍສົ່ງເສີມໃຫ້ໂດດເດັ່ນທັງນັ້ນ. ບໍ່ແມ່ນວ່າບໍລິສັດຕ້ອງໄປຄ້າຍ້ອນຄຳນັ້ນ ບໍ່ເອົາເນາະທ່ານເນາະ ຕຽມໄວ້ສະເໝີ. ສະນັ້ນ ອີສານໃຕ້ເຮົາຈະໄປໃສແດ່ ທ່ານລອງຈົດໄວ້ເດີ ດຽວເພິ່ນວາງແຜນໃຫ້ ເພາະວ່າຊິໃຫ້ທ່ານລອງຂຽນຈົດໃຫ້ລາຍລະອຽດເນາະ. ໂຕນີ້ແມ່ນວັນທີ 20 ເນາະ ເຮົາໄປທ່ຽວ ທ່ຽວນີ້ໝາຍຄວາມວ່າເປີດຄວາມຄິດເຂົາ ເຮົາເຄີຍໄປ ເຮົາຕ້ອງພາເຂົາມ່ວນຈັ່ງຊັ້ນ ໝ່ອງນີ້ເດີເອື້ອຍເດີ ຂ້ອຍຊິພາໄປໄທ ງາມໆ ເດີ ກໍວ່າ ອັນນີ້ໄປຮອດ ຢ້ານເຂົາບໍ່ຍອມ ມັນຈະໄປເລີກ ກໍເປັນນັ້ນແຫຼະ ປວດຂາ ເອີ ເປັນ ຊິຕາຍ ບໍ່ຕ້ອງໄປ ທີ່ວ່າມັນຫຍຸ້ງຍາກ ເຂົາໃຫ້ເຈົ້າເອົາທີມໄປປັ້ນ ເຈົ້າຕ້ອງເປັນຄົນໃໝ່ສະເໝີ. ຄືຫວຽດນາມເຂົາຈະໄປສີ່ເທື່ອແລ້ວໃດ ໃຫ້ເຂົ້າໃຈວ່າ ໃຫ້ຕື່ນເຕັ້ນມັນບໍ່ມີແລ້ວ ແຕ່ວ່າກໍຕ້ອງພາເຂົາຕື່ນເຕັ້ນ. ແຕ່ໄປສີ່ເທື່ອກໍບໍ່ເຄີຍພໍ້ກະເຊົ້າເພິ່ນຊັ້ນດອກ ກໍຕື່ນເຕັ້ນອີ່ຫຼີນຳກັນນັ້ນແຫຼະ. ອັນນັ້ນກໍເປັນແບບໜຶ່ງ ຄວາມໝາຍນະ ຢ່າລືມວ່າບໍ່ມີໝ່ອງໃດເຂົາຈະບໍ່ໄປ ບ່ອນໃນປະເທດທີ່ພາໄປ ເຂົາຈະໄປໝົດແລ້ວ ຈັ່ງຊີ້ຊະ. ຂ້ອຍມີໜ້າທີ່ຕອບຄຳຖາມ ກັບອັນໃດທີ່ມີບັນຫາ ຂ້ອຍຊິແກ້ໃຫ້ ກັບອັນໃດຂ້ອຍຊິຍົກໃຫ້ເຈົ້າມີຄວາມສຸກໝ່ອງໃດ ເອີ້ນວ່າການນຳ. ໃຜຊິໄປບອກວ່າ ມັນເຈົ້າໄປແລ້ວເດີໝ່ອງນັ້ນ ໂອ້ຍ ແມ່ໄດ້ປວດຂາແລ້ວນາ ເອີຍ ຮ້ອນນະ ຂ້ອຍວ່າຮ້ອນ ເຈົ້າຮ້ອນ ຈະບອກເຂົາວ່າ ບອກຂ້ອຍສະບາຍ ໂອ້ຍ ກໍແມ່ນເຈົ້ານະ ເຈົ້າສະບາຍ ຂ້ອຍນີ້ບໍ່ໄດ້ດອກ ຍັງໄປດຶງເຂົາລົງຢູ່. ມັນບໍ່ໄດ້ເຕັມມາເລີຍນະ ທີມມັນຕາຍ ມັນກໍສົມຄວນຕາຍ ທີມບໍ່ເກີດກໍສົມຄວນເກີດ ເພາະເຈົ້າບໍ່ມີເຫດອັນໃດເຮັດໃຫ້ທີມມັນເກີດເລີຍ. ເຂົາຈະຫົດນ້ຳ ມຶງເສືອກເຜົາໄຟ ແມ່ນບໍ່? ເຂົາຊິໃສ່ປຸ໋ຍ ມຶງຟາດເຮັດຫຍັງ? ເອົາຢາຂ້າຫຍ້າໄປສີດ ບ້າບໍ ຄໍແຕກກັນທີ່ສຸດນັ້ນນະ. ບໍ່ຕ້ອງສົນໃຈເຂົາເວົ້າເດີ ຄິດເອົາເອງ. ນີ້ທ່ານ ມັນຈັ່ງມີລົດຊາດ ໄປເວົ້າດີໆໄດ້ບໍ່ໄດ້ເດ້ຄົນເຮົາ. ອ້າວ ຈົບເນາະ ຈົບເນາະ ວັນທີ 20 ເນາະ. ຈົບແລ້ວ ວັນທີ 21 ບາດນີ້ ວັນທີ 21 ນີ້ປັບນີ້ ຕື່ນມາເໝືອນເດີມເນາະ ກໍຄືລົງທະບຽນ ລົງທະບຽນກັບກຸ່ມດາວຈັນທະແສງ ເພິ່ນມີຄະນະເພິ່ນ ດຽວເພິ່ນບອກກັນ ແມ່ບ້ານ ແມ່ມີຕ່າງໆ ຫຼາຍໆຄົນຊ່ອຍກັນຕົງນີ້ເນາະ. ເຂົ້າຫ້ອງປະຊຸມນີ້ແມ່ນອາຈານພົງແກ້ວ ບຸນຈະເລີນເນາະ ເປັນ MC ເນາະ ກໍຄືເໝືອນເດີມນັ້ນແຫຼະ ເຮົາເຄີຍເຮັດມາຢູ່ແລ້ວ ຫົກເທື່ອແລ້ວ. ແລ້ວບັດນີ້ເປີດຕົວ EMC ລະລາຍພຶດຕິກຳອາຈານທະນະນັນ ຢຽບລັບໜ້ອຍເນາະ. ອັນນີ້ກໍລະນີວ່າລາວຍັງແຂງແຮງມາໄດ້ ເວົ້າກັນຕົງໆໄດ໋ ເພາະວ່າລາວບໍ່ແມ່ນເດັກນ້ອຍເດ້ ລາວເຖົ້າແລ້ວ ໝາຍເຖິງວ່າບັດຮອດມື້ມັນໄປໂຮງໝໍອີກເຮັດຈັ່ງໃດ. ຄັນວ່າກໍລະນີວ່າລາວບໍ່ໄດ້ມາ EMC ຕົງນີ້ຕ່າງໆນີ້ ລະລາຍພຶດຕິກຳ ບໍ່ຕ້ອງເປັນຫ່ວງ ຂ້າພະເຈົ້າເປັນເອງ ປະທານເປັນເອງ. ຈົບ ຈະເຫັນວ່າຂ້ອຍຝຶກມາດີຂະໜາດໃດເນາະ. 18 ປີບໍ່ໄດ້ຈົກສະຫຼາກໄປເຮັດທຸລະກິດເດ້ ເຮັດມາດ້ວຍປະສົບການລ້ວນໆເດີ ໃຫ້ເຂົ້າໃຈຊີ້ເນາະ. ໂອເຄ ຕົວນີ້ເອົາເວົ້າຈາກນັ້ນກ່ອນເດີ. ເປີດຕົວ EMC ລະລາຍພຶດຕິກຳ ເປີດຕົວພີ່ລ້ຽງ ຄະນະກຳມະການ ພີ່ລ້ຽງຕ່າງໆນີ້ ຜູ້ໃດເປັນພີ່ລ້ຽງນີ້ ເກັບໝົດແລ້ວ. ກຳມະການເນາະ ກຳມະການເນາະ. ເອົາຢູ່ນີ້ແລ້ວນີ້ ເອົາຢູ່ນີ້ແລ້ວ ຄົນອື່ນບໍ່ມາກໍບໍ່ເອົາ ມາຫຍັງ ອາຈານໄຊພອນ ອາຈານພັນຄຳ ຈົດໂລດ ສົ່ງໃຫ້ເປັນພີ່ລ້ຽງ ຈົດໂລດ ພີ່ລ້ຽງເດີ. ເອົາຫ້າຄົນກ່ອນເນາະ ເອົາລະ ເອົາຢູ່ນີ້ແຫຼະ ຄົນບໍ່ມາກໍມີຊື່ ແຕ່ເຂົາບໍ່ສົນໃຈນະ ເອົາມາຫາຫຍັງ. ຄົນເຮົາຄັນມີສ່ວນຮ່ວມກໍຕ້ອງມາແລ້ວ ຄັນບໍ່ມາສະແດງບໍ່ມີສ່ວນຮ່ວມ. ເອົາອາຈານໄຊພອນ ໂອເຄບໍ່? ໂອເຄ ອາຈານໄຊພອນ ອາຈານພັນຄຳເນາະ ໂອເຄ. ອັນນັ້ນ ໄອ້ແກ້ວເນາະ ໄປເລີຍເນາະ ເອົາໄອ້ແກ້ວນະ. ຜູ້ໃດອີກບັດນີ້? ໃສ? ລາວໄປຢູ່ຕິ ໄປກັບລາວນຳນີ້ ພະນົມໄພ ແກ້ວສີສຸກ ເພາະວ່າໃຫ້ມີແນວພັດທະນາໄປ ບາງທີຝຶກແລ້ວເປັນຜູ້ນຳ ອັນນັ້ນດູແລນະ ດູແລພີ່ລ້ຽງຊ່ອຍນະ. ສຳຄັນຄືດູແລກັນຊ່ອຍ ຄືເຮົາໄປບໍ່ແມ່ນຫຍັງດອກ ໄປເພື່ອຝຶກຄົນເຮົາຊີ້. ອີກຄົນໜຶ່ງ ແຕ່ເຄີຍເຮັດ ແຕ່ວ່າ ແຕ່ລາວເຄີຍເປັນແບບທີ່ ໂອ້ ນັ້ນເອົາວົງປະເສີດຊະເນາະ. ໂອ້ ເອົາວົງປະເສີດກັບແກ້ວ ຄັນຊັ້ນເອົາພະນຳໄພອອກກໍໄດ້ ເພາະວ່າລາວເປັນລຸ້ນໃຫຍ່ນະ. ເອົາວົງປະເສີດກັບແກ້ວໂລດ. ແມ່ນໆ ແມ່ນໆ ເອົາໄປຝຶກ ເອົາຄົນລຸ້ນນ້ອຍເຂົ້າມາເອົາ ເພາະວ່າຫຸ່ນມັນຊິເທົ່າກັນ ລາວຊິໃຫຍ່ກວ່າໝູ່ເດ້. ແມ່ນ ແກ້ວໃຈກັບວົງປະເສີດ ລຸ້ນເທົ່າກັນຊີ້ນະ ກໍໂອເຄ. ໂອເຄເນາະ ປະມານນັ້ນເນາະ. ເອົາພີ່ລ້ຽງນີ້ກ່ອນນະ ເພາະວ່າພີ່ລ້ຽງຕອນກາງຄືນມານັ້ນ ອັນນີ້ມີແຕ່ພວກເຂົາດູແລວົງດົນຕີ ເຂົາກໍຕ່າງຫາກເດ້. ຈັ່ງຈື່ເດີວ່າບົດບາດເຮົາແມ່ນຫຍັງ ເຮັດເຕັມທີ່. ເຮົາເປັນພີ່ລ້ຽງ ພີ່ລ້ຽງເຕັມທີ່ ເວລາຢູ່ໃນຄອບເຕັມທີ່ ເວລາເຮົາເຮັດວົງດົນຕີ ເຮົາກໍອີກເຕັມທີ່ ແລະ ຢ່າສະມາປົນກັນ. ຖ້າຕ້ອງຈື່ໂລດ ນີ້ຄືຂ້າພະເຈົ້າເຮັດໃຫ້ເບິ່ງຢູ່ນີ້ນະ ເນາະ. ຂ້າພະເຈົ້າລົງເທດ ໂອ້ ນີ້ຄືເປັນຕາຊ່າງແທ້ ເປັນຫຍັງຄືເປັນຕາຊ່າງ? ເພາະມັນບໍ່ຖືກຫູເຈົ້າເດ້ ຖ້າຖືກຫູມັນກໍບໍ່ເປັນຕາຊ່າງຕົວະ ແມ່ນບໍ່? ສະແດງວ່າເຈົ້າຂັດນະໂຍບາຍຂ້ອຍ ເຈົ້າເປັນຕາຊ່າງ. ກໍຢ່າເດີ ຂ້ອຍກໍບໍ່ເອົາເຈົ້າຢູ່ແລ້ວເນາະ ຄົນເຈົ້າຊ່າງນີ້ ອັນນັ້ນແລ້ວນະ ຄັນເຈົ້າຮັກຂ້ອຍ ຂ້ອຍກໍບໍ່ໄດ້ໄປນອນນຳເຈົ້າຄືເກົ່າ ເຮັດຊັ້ນ ກໍເຮັດໃຫ້ມັນຖືກຕ້ອງນະ ຄັນບໍ່ຖືກຕ້ອງກໍບໍ່ຕ້ອງເອົາແລ້ວກໍແລ້ວ ດີບໍ່ແນວນີ້? ຄັນຖືກກໍເຮັດໂລດ ຄັນບໍ່ຖືກກໍບໍ່ຕ້ອງເຮັດມັນນະ ມັນຈັ່ງບໍ່ມີແນວໄປຄິດຫຍັງກັນ. ໂອ້ ຈະທົນບໍ່? ຜູ້ໜຶ່ງບອກທີໜຶ່ງ ຜູ້ໜຶ່ງຄິດ 100 ຄົນ 1,000 ຄົນມາຂີ່ຄໍຜູ້ດຽວ ຕາຍຕິຜູ້ດຽວນີ້ ຫາຍໃຈບໍ່ໄດ້ຊ້ຳ. ໂອເຄເນາະ ສະຫຼຸບກໍຄື ດຽວໃຫ້ອາຈານ ອັນນັ້ນ ອາຈານແບວເພິ່ນສະຫຼຸບ ເພິ່ນຕ້ອງຖ່າຍວ່າພີ່ລ້ຽງເນາະ. ບາດນີ້ ພິທີ ເປີດພິທີເນາະ ເປີດພິທີກໍຄືເປີດພິທີງານ ແຕ່ວ່າຕົວນີ້ຊິບັນຍາຍເລື່ອງນະໂຍບາຍ ແລະ ຄວາມໝັ້ນຄົງຂອງບໍລິສັດ. ອັນນີ້ແມ່ນ ຕົວນີ້ແມ່ນອາຈານເພັດສະຫວຽງເດີ ທ່ານຮອງເພິ່ນເປັນຄົນບັນຍາຍຫົວຂໍ້ນີ້ ຫົວຂໍ້ແລກເຂົາເລີຍ. ຕໍ່ມາ ມັນໃຫ້ຄວາມຮູ້ເລື່ອງການຮັກສາສຸຂະພາບເນາະ ຜະລິດຕະພັນສະໝຸນໄພນີ້ ຂ້າພະເຈົ້າໃຫ້ເອງ ເພາະວ່າບອສກັບທ່ານຮອງບໍ່ໄດ້ມາ. ບອສໃຫຍ່ນະບໍ່ໄດ້ມາ ເພາະມັນຖືກຄິວວັນທີ 20 ປາຍ ລາວໄປໂຮງໝໍ ທຸກວັນທີ 20 ປາຍລາວໄປໂຮງໝໍ ໄທຣອຍລາວ. ບາດນີ້ແນວທາງຕົວນີ້ຄືຂ້າພະເຈົ້າຈະໃຫ້ຄວາມຮູ້ນີ້ ຈະບໍ່ແມ່ນມາເວົ້າວ່າກາເຟນີ້ດີຈັ່ງຊັ້ນເນາະ ພາສໂກຕົວນີ້ດີຈັ່ງຊີ້ ອິນຊີຈັ່ງຊີ້ ບໍ່ ຂ້າພະເຈົ້າຈະເວົ້າໃຫ້ທ່ານຈື່ແລ້ວໄປຂາຍຂອງໄດ້. ຕົວຢ່າງຄືເວລາເຮົາເວົ້າເລື່ອງສຸຂະພາບນີ້ເນາະ ສຸຂະພາບແລ້ວມັນເສື່ອມ ມັນເສື່ອມຈັ່ງໃດ ແລະ ເປັນຫຍັງສະໝຸນໄພຈັ່ງໃດ ປັດໄຈລວມມັນຄືມັນແກ້ບໍ່ໄດ້. ເຈົ້າຮູ້ຈັກແບບນີ້ບໍ່? ຂ້າພະເຈົ້າເກັ່ງເດີ ເຂົາບອກ ເຈົ້າຟັງເຂົາເວົ້າຄືປຸຍໄດ໋. ຂ້ອຍເກັ່ງໃດ໋ ເຂົາບອກຕົງໆ ຂ້ອຍເກັ່ງທຸກເລື່ອງ ຂ້ອຍເກັ່ງຢູ່ຫ້າຂໍ້ຫຼັກ. ໜຶ່ງ ຂ້ອຍເກັ່ງເລື່ອງສຸຂະພາບເລີຍ ເລື່ອງການດູແລສຸຂະພາບນີ້ ມັນເຮັດຈັ່ງໃດອອກມາຈັ່ງໃດ ເພິ່ນໄດ້ຊິສອນເປັນຫຼັກສູດໃຫ້ ແລ້ວໄປເວົ້າຕໍ່ ໃຫ້ເວົ້າຈັ່ງໃດຄົນຈັ່ງຢາກຊື້ຂອງນຳເຈົ້າຫັ້ນນະ. ອັນນັ້ນ ສອງ ແມ່ນເລື່ອງກະເສດ ກະເສດນີ້ 4 ປີຢູ່ໄທ ເລື່ອງປຸຍນະ. ຕໍ່ມາ ຂ້ອຍຈະເກັ່ງມາກຄືເຄື່ອງສຳອາງ ເລື່ອງຂອງນ້ຳ ໃສ່ຈັ່ງໃດ ເຮັດຈັ່ງໃດ ຜິວມັນຟື້ນ ມັນມີໝົດ. ແລະ ຂໍ້ທີສຸດທ້າຍ ມັນກ່ຽວກັບການຈັດສັນ ເລື່ອງການບໍລິຫານຈັດການລະບົບຮ້ານຄ້າ ເຂົາເຈົ້າຈະເກັ່ງເລື່ອງຕົວນີ້ນະ. ສະນັ້ນ ວິຊາພວກນີ້ມີນຳເຂົາເຈົ້າເບິດເລີຍ. ທີ່ເຮົາເວົ້າກັນຜ່ານມາ ມັນມີແຕ່ປຸ໋ຍ ບັດຮອບນີ້ຊິເວົ້າເລື່ອງຂອງການຮັກສາສຸຂະພາບດ້ວຍ ເປັນຫຍັງໃຊ້ສະໝຸນໄພ? ມັນຕ່າງກັບຢາຫຼວງ ເໝືອນກັບເຮົາເວົ້າປຸ໋ຍເຄມີກັບປຸ໋ຍເຮົາແມ່ນບໍ່? ມັນຕ່າງຄົນແກ່ ນີ້ຄືກັນ ຊິເວົ້າໃຫ້ຟັງແບບນັ້ນແຫຼະ. ໂອເຄເນາະ ແຕ່ເນາະ ສະນັ້ນຕຽມໄປຮຽນເອົາເດີ ເພາະວ່າບໍ່ໄດ້ມານັ່ງເວົ້າກັນງ່າຍໆແບບນີ້ເນາະ. ໂອເຄ ຫຼັງຈາກທີ່ບັນຍາຍເລື່ອງຂອງຜະລິດຕະພັນສະໝຸນໄພແລ້ວ ເຮົາກໍພັກກິນເຂົ້າ ແລ້ວຫຼັງຈາກນັ້ນແລ້ວ ກໍໄປຕໍ່ດ້ວຍຜະລິດຕະພັນເກົ້າກະເສດນາໂນເດີ. ເກົ້າກະເສດນາໂນນີ້ແມ່ນຫົວຂໍ້ທີ່ໃຫ້ທ່ານຮອງເພັດສະຫວຽງ ແລ້ວຫຼາຍຄົນກໍຢາກຖາມເນາະ ກໍຕ້ອງຖາມຊິຕອບໃຫ້. ເປັນຫຍັງຄືບໍ່ໃຫ້ພວກມາເປັນວິທະຍາກອນພວກນີ້? ເປັນຫຍັງຄືບໍ່ເອົາອາຈານທາງນັ້ນຕົວນີ້? ເປັນຫຍັງຄືບໍ່ເອົາສັນຕິມາຕົວນີ້? ຊິເວົ້າຟັງວ່າ ມັນເປັນຈັ່ງຊີ້ຄືກັນເນາະ. ໜຶ່ງ ກໍຄືເຂົາມີຫົວຂໍ້ໄວ້ຢູ່ແລ້ວ ຫົວຂໍ້ຕໍ່ໄປເນາະ ອາດຈະເປັນຫົວຂໍ້ຫຼັກຈັ່ງຊີ້ນີ້. ໜຶ່ງມາ ຕ້ອງເອົາບຸກຄົນທີ່ມີວຸດທິຂອງບໍລິສັດ ທີ່ເປັນອົງການຈັດຕັ້ງໃຫຍ່. ສອງມາກໍຄື ເວລາເວົ້າພວກນີ້ຕ້ອງເປັນວິຊາການທີ່ລັດຖະບານຍອມຮັບໄດ້. ເຂົ້າໃຈບໍ່? ເວົ້າໄປປັບ ຕ້ອງໃຫ້ມັນຖືກຄອງຂອງລັດຖະບານ. ເຂົ້າໃຈຄວາມໝາຍວິຊາການນະ? ຄືຂ້າພະເຈົ້າເວົ້າເລື່ອງສະໝຸນໄພ ຕ້ອງໃຫ້ຕົງກັບແມ່ນຄວາມຈິງ ທີ່ບໍ່ໄດ້ແຕະຕ້ອງເຄື່ອງຂອງໂຮງໝໍເຂົາ. ບໍ່ໄດ້ໄປຂະຫຍາຍຄວາມ ເຈົ້າກິນໂລດ ຢານີ້ດີວ່າ ກິນແລ້ວຈາກອີປີມັນບັກໃຫຍ່ ຊຸບປຶບ ເຂົາເຈົ້າເທົ່ານັ້ນນີ້ ເວົ້າບໍ່ໄດ້. ມັນເປັນພາສາລາມົກ. ເຈົ້າເຂົ້າໃຈບໍ່? ວິຊາການໃນເວທີໃຫຍ່ບໍ່ໄດ້. ເຈົ້າຂາຍຂອງບໍ່ເປັນຫຍັງ ໃຫ້ເປັນພໍ່ຄ້າໄດ້. ຄືປຸ໋ຍຄືກັນ ຊິໄປເວົ້າ ເຈົ້າໃຊ້ແລ້ວບໍ່ງອກດີກວ່າຕົວອື່ນ ມັນບໍ່ໄດ້. ເຂົ້າໃຈບໍ່? ຄວາມໝາຍນີ້ ເຈົ້າຕ້ອງເຂົ້າໃຈຕົວນີ້ອີກເດີ. ເຂົາຈົບມາແນວນີ້ເດີ ບໍ່ໃຫ້ໄປເວົ້າແຕະຕ້ອງເຂົາ. ເມື່ອຂ້າພະເຈົ້າບັນຍາຍແຕ່ບໍ່ໄດ້ແຕະຕ້ອງໃດ ຍົກຂຶ້ນມາ ຍົກຂຶ້ນມາ ແລ້ວກໍແກ້ຈັ່ງໃດຊື່ໆ ບໍ່ໄດ້ແຕະຕ້ອງເຂົາ. ອັນນີ້ຄືເອີ້ນວ່າວິທະຍາກອນ. ນີ້ແຫຼະ ຜູ້ໃດຢາກຮຽນນຳນີ້ນະ ຊິມາສອນຫຼັງຈາກວັນເສົາເນາະ. ຄືອາຈານສາຍພອນຢາກຮຽນບໍ່? ນີ້ແຫຼະ ເຮົາຕ້ອງມາເຂົ້າໃຈຕົວນີ້ເດ້. ບໍ່ແມ່ນວ່າສັກແຕ່ເວົ້າ ອ່ານສັບພະຄຸນມາ ເຮົາກໍບອກໄປເລີຍ. ເຈົ້າອາດຊິຂາຍໄດ້ຕອນນັ້ນ ແຕ່ເຈົ້າມັນໄປແຕະຕ້ອງເດ້. ສະແດງວ່າເຈົ້າມີຄວາມສ່ຽງເດີ, ບໍລິສັດກໍຄຸມເຮົາບໍ່ໄດ້. ນີ້ເໝືອນກັນ ເປັນຫຍັງຄືທ່ານຮອງເພິ່ນຕ້ອງເວົ້າ ເພາະວ່າລາວເປັນຄົນລັດ ວ່າຊັ້ນຊະ ລາວຊິຈັກເພິ່ນເປັນຫຍັງ. ກໍຄືອາຈານທ່ານລາວກໍເວົ້າໄດ້ ຂາຍໄດ້ ແຕ່ລາວຍັງໄປກວ້າງເລື່ອງການຕະຫຼາດສ່ວນຕົວນະ. ຄືໄອ້ພວກນີ້ລາວກໍຂະຫຍາຍກວ້າງໃຫຍ່ແບບຈັ່ງຊັ້ນບໍ່ທັນໄດ້ ລາວຊິເວົ້າໃນເຂດຂອງລາວ. ເຂົ້າໃຈບໍ່? ສະນັ້ນຕ້ອງຮຽນຮູ້ ເຮັດຫຍັງມັນຊິກວ້າງລະດັບໂລກ ລະດັບປະເທດ ຈັ່ງຊີ້ເຂົາເວົ້າຫັ້ນນະ. ຢ່າຊິໄປວົນຂອງສ່ວນຕົວ ມັນບໍ່ໄດ້. ແຕ່ຊັ້ນຊະ ພໍເຂົ້າໃຈເນາະ ຄວາມໝາຍເນາະ. ສະນັ້ນເຮົາຈະໃຫ້ຫົວຂໍ້ທີ່ເໝາະສົມໃນການເປັນວິທະຍາກອນ. ບໍ່ແມ່ນວ່າຮັກຜູ້ນັ້ນເນາະ ມັນບໍ່ແມ່ນເດີ. ມັນເປັນບໍລິສັດ ກໍຕ້ອງບໍ່ມີຄວາມສ່ຽງແນວນີ້. ຕົວນີ້ຢາກໃຫ້ເວົ້າກັນຕົງໆປະມານນັ້ນກ່ອນເນາະ. ທ່ານຮອງເອົາເກົ້າກະເສດໂລ ທີ່ຈິງຂ້ານ້ອຍກໍແຮງເມື່ອຍນະ. ທ່ານຮອງລາວກໍບໍ່ຢາກເວົ້າຄືກັນ ມັນຫຼາຍເນາະ ເວົ້າເປັນ 2 ຊົ່ວໂມງ. ຄັນພະລັງບໍ່ພໍ ຄືອາຈານສັນຕິກໍບໍ່ໄດ້ ເປັນຫຍັງ ຂຶ້ນປຶບມັນເມື່ອຍ. ຄັນລະເມື່ອຍປຶບ ແລ້ວກໍເຮັດຕົວອື່ນບໍ່ໄດ້ລະບັດ ຫາມເຂົ້າໂຮງໝໍຢ່າງດຽວ ຫາຍໃຈບໍ່ຢາກຕິດ ອາຈານຕິ ຕ້ອງມີເປັນຫົວຂໍ້ໃໝ່ໃຫ້ຈັ່ງຊີ້ນະ. ມັນເວົ້າເຖິງຈັ່ງຊັ້ນເນາະ. ແລ້ວກໍວຸດທິພາວະເດ ມັນຕ່າງກັນ ລາວກໍເກັ່ງ ລາວກໍລົງພື້ນທີ່ຂອງລາວນະ ແຕ່ວ່າວຽກການມັນຕ້ອງແບ່ງກັນໃຫ້ມັນຖືກເຄື່ອງ. ຕໍ່ມາຫຼັງຈາກທ່ານຮອງເພິ່ນລົງແລ້ວ ມີເບຣກກາເຟເນາະ ເບຣກກາເຟ ແລ້ວກໍກິດຈະກຳສັນທະນາການຂຶ້ນໄປ ແລ້ວກໍແຊປະສົບການເລື່ອງການໃຊ້ຈິງ ໃຊ້ຈິງ ແຕ່ເອົາບຸກຄົນທີ່ໃຊ້ຈິງໆມາເນາະ ເບິ່ງສະຖານະການຈິງ ເພາະເຮົາບໍ່ຢາກໃຫ້ແຕ່ງຄຳເວົ້າໄປຕົວະຜູ້ຟັງ. ເຫັນບໍ່ ຄືຢ່າງຢູ່ແກຣນອັນນັ້ນ OPP ບໍ່ ເຂົາເຈົ້າຈະດຶງເຂົາໂລດເດ້ ຈະດຶງເຂົາໂລດ ໃຫ້ເວົ້າກໍຈະເປັນໂລດ. ຄືຂ້າພະເຈົ້າຈະເປັນຫ່ວງທີ່ສຸດກໍຄື ຂ້າພະເຈົ້າໃນວົງການນີ້ຫຼາຍແມ່ນຊະ ເພາະເຫັນແຕ່ຄົນແຕ່ງຄຳເວົ້າໄປຕົວະຜູ້ອື່ນ ເຈົ້າ ຂ້ອຍບໍ່ຢາກໃຫ້ເກີດຂຶ້ນນຳປະຊາຊົນລາວ. ບໍ່ຊື້ກໍບໍ່ຕ້ອງຊື້ມັນນະ ຂ້ອຍບໍ່ວ່າຫຍັງ ຂໍແຕ່ເຈົ້າຢ່າຕົວະເຂົາ ເຂົ້າໃຈບໍ່? ນີ້ຄືສິ່ງທີ່ຂ້ອຍຈະມີ ກໍເລີຍວ່າເບິ່ງສະຖານະການຈິງວ່າຜູ້ໃດເໝາະສົມກັບດຶງເຂົາໂລດ. ມັນງ່າຍເດ້ຄືກັນເດີ ບອກໄປໃຜເຮົາບໍ່ຈັກເດີ ບໍ່ມັກໃຫ້ຄົນໄປຕຽມຄຳເວົ້າຊີ້ນະ. ຄັນຕຽມຄຳເວົ້າມັນບໍ່ງາມດອກ ມັນນອນບໍ່ຫຼັບນະເນາະ. ເອົາຄືໂລດ ເວົ້າໂລດ ຄວາມຈິງໂລດຊີ້ນະ ມັນຈະງ່າຍ ມັນກໍເປັນເລື່ອງຂອງບໍລິສຸດໄປເນາະ. ໂອເຄ ບາດນີ້ຫຼັງຈາກນັ້ນຊ່ວງແລງເນາະ 3 ໂມງຫາ 5 ໂມງ ເປັນຫົວຂໍ້ເປີດໂລກທຸລະກິດເຄືອຂ່າຍ. ອັນນີ້ແມ່ນຂ້າພະເຈົ້າເອງເນາະ ເວົ້າເລື່ອງວ່າເປັນຫຍັງເຖິງເຄືອຂ່າຍ ແລ້ວກະລາວກະເປັນຫຍັງເຖິງເຮັດພາສໂກລາວ. ມັນຊິມີຫົວຂໍ້ ຕົວນີ້ຄືເຮົາເປີດພູມທຸລະກິດເຂົາເນາະ ໄປທ່ຽວໄດ້ຊ່ອຍກັນ ພາເຂົາມ່ວນເດີ ພາເຂົາເປີດພູມທ່ຽວ ເພາະວ່າຕໍ່ໄປເຂົາຊິໄປທ່ຽວຫຼາຍກວ່ານີ້. ຄັນໄປນ້ອຍໆ ຍັງບໍ່ປະທັບໃຈ ໃຫຍ່ເຂົາກໍບໍ່ຢາກໄປ ແມ່ນບໍ່? ກໍຊິວ່າເປັນຫຍັງແມ່ທີມຕ້ອງໃຫ້ເຂົາປະທັບໃຈໃນຕົວເຈົ້າ ເພາະເຈົ້າຊິພາໃຫຍ່ເຂົາຊິຢາກໄປບໍ່ລະ? ບໍ່ແມ່ນວ່າ ເອີ ໄປມື້ນີ້ຊ່ຳນີ້ບໍ່ເປັນຫຍັງເນາະ ອົດເອົາເດີ ຈັ່ງຊີ້ບໍ່? ເຂົາບອກ ອົດເອົາເດີ ສະແດງວ່າມັນຕ່ຳເດ້ ເຂົາບອກຕ່ຳ. ເຈົ້າຕ້ອງເວົ້າບໍ່ໃຫ້ວ່າອົດເອົາເດີແມ. ໂອ້ ມື້ນີ້ທຳມະຊາດບໍ່ເປັນໃຈ ຫາກຄັນເຮົາໄປຊັ້ນນີ້ ເຮົາຍັງມ່ວນແມ່ນບໍ່ແມ່? ເຮົາໄປລອບໜ້າມ່ວນກວ່ານີ້ນະ ຄັນຝົນບໍ່ຕົກ. ດີບໍ່ແນວນີ້? ຫັ້ນກໍຄຳເວົ້າຂອງຄົນຊິພາຄົນຈະເລີນຮຸ່ງເຮືອງ. ອັນນີ້ ໂອ້ຍ ມັນຮ້ອນເນາະ. ຄັນພາຍຸມາກໍຝົນຕົກ ໂອ້ ຕາຍແລ້ວ ອີ່ແມ່ເອີຍ ມັນຕົກມື້ນີ້. ໄປເວົ້າກັບທີມງານນະ ມັນດຶງລົງຕ່ຳນີ້. ຄຳເວົ້າຈະຕ້ອງປ່ຽນຈາກຕ່ຳຂຶ້ນສູງ. ອັນນີ້ຄືແກນນຳເດີ ຕ້ອງຝຶກເຈົ້າຂອງໄດ້ ບໍ່ຝຶກບໍ່ມີໃຜຊ່ອຍເຮົາໄດ້ເດີ. ໃຫ້ເຂົ້າໃຈຊີ້ຊະ ເຮົາຕ້ອງຝຶກເປັນເອງ ເຮົາບໍ່ສາມາດສອນໄດ້ ບອກໄດ້ຊື່ໆ ແນວທາງ ບອກລວມໄດ້ ບອກສ່ວນຕົວເຈົ້າຄຽດເດີ. ຄັນບອກລວມເຈົ້າຄຽດ ຈົ່ມດ່າພໍ່ຂ້ານ້ອຍກໍມີຢູ່ຕອນນີ້ ດ່າຈົນພໍ່ລາວຕາຍໄປແລ້ວ ບໍ່ມີຫຍັງດອກ. ອ້າວ ບາດນີ້ເນາະ ອ້າວ ບາດນີ້ເນາະ ໂອເຄ ຕໍ່ມາຕອນແລງບາດນີ້ເນາະ ປະມານ 5 ໂມງຫາ 5 ໂມງ 20 ອັນນີ້ ຕອນນີ້ຈະແມ່ນແບ່ງປັນປະສົບການຂອງຄົນມີລາຍໄດ້. ມີລາຍໄດ້ SM ໄດ້ຈັ່ງໃດ? ຕ້ອງມາເຂົ້າໃຈ SM ເດີ. ອັນນີ້ເບິ່ງຫົວຂໍ້ຕົວນີ້ນະ ນີ້ SM ເຮົາໄດ້ຫຍັງແດ່ ເຮົາໄດ້ມາຈິງບໍ່ ໄດ້ຈັ່ງໃດຫັ້ນນະ. ດີແທ້ ຈະມາເບີກເງິນບໍ່ ຖ່າຍຮູບໄວ້ ແລ້ວມີບົດເປັນຄົນເຈົ້າຂອງຕົວະ ເຫັນດີ. ນີ້ຂ້າພະເຈົ້າເຂົ້າມາໃໝ່ໆ ມາທີ່ປະຈັກນີ້ແຫຼະ ຈະໄປຂາຍຂອງ ກໍມີຮູບເຈົ້າຂອງຂາຍຂອງ ຄົນເຂົາຈະເຊື່ອ ເຂົາເຊື່ອໃນສິ່ງທີ່ເຈົ້າເຮັດ ເຂົາບໍ່ເຊື່ອສິ່ງທີ່ເຈົ້າເວົ້າ. ຈື່ໂລດທຸກທ່ານ ເຂົາມອງວ່າເຈົ້າຊິຕົວະທັງນັ້ນແຫຼະ ວ່າເຈົ້າບໍ່ມີພາບໃຫ້ເຂົາເຫັນ ແມ່ນບໍ່ແມ່? ນີ້ຫຼັກການນະນີ້ ໃຫ້ເຂົ້າໃຈຊີ້ຊະ ເຈົ້າເຮັດໄດ້ຈິງ ພາບມັນອອກ. ນີ້ນະ ຫຼາຍຄົນ ຂ້າພະເຈົ້າອອກໂທລະທັດ ຄຽດກໍມີ ບໍ່ມີຮູບເພິ່ນ ເຮັດປານກູເປັນຄົນຖ່າຍ ຂໍ້ໜຶ່ງເນາະ. ຂໍ້ທີສອງນີ້ ເຮົາໄລຟ໌ສົດຢູ່ເທິງນີ້ ໄລຟ໌ສົດ ຄືບໍ່ເອົາອອກໄປ ບໍ່ທັນຮອດຍາມເຈົ້າ. ອີກອັນໜຶ່ງ ຂ້ອຍເບິ່ງໃນໂທລະສັບເຈົ້າກ່ອນ ວ່າເຈົ້າ ຂະໜາດໂທລະສັບໃນມື ເນັດມີເບິດທຸກຄົນ ຍັງບໍ່ມີປັນຍາເອົາເຈົ້າຂອງອອກຂ່າວໃນເຟສເຈົ້າຂອງ ແມ່ນບໍ່ແມ່ນ? ເສື້ອກູເຮັດງາມໆ ຢາກອອກ ກູບໍ່ເອົາໃດ ໃນໃຈ ໂທລະສັບເຈົ້າຂອງຍັງບໍ່ມີປັນຍາສ້າງໃຫ້ເຈົ້າຂອງເດັ່ນຂຶ້ນມາ. ໂພສອັນໜຶ່ງຄືຊິເຂົ້າຄຸກ 10 ປີນີ້ ບັດມາຢາກມາອອກນຳເຮົາ ຂ້ອຍຂະຍະຂະແຍງ. ຂ້ອຍບອກຕົງ ຂ້ອຍຄັນ ຂ້ອຍບໍ່ຢາກເຫັນເຈົ້າ ຊັ້ນນະວ່າເນາະ. ເຈົ້າຕ້ອງເໝາະສົມໃນເຂົາຈັ່ງອອກມາ ບໍ່ແມ່ນສັກແຕ່ຄິດເອົາເອງ. ເຈົ້າບໍ່ໄດ້ຝຶກເຈົ້າຂອງມານັ້ນນະ ເຈົ້າຝຶກແມ່ລະ ຝຶກຈົນເຮົາຂາດເຈົ້າບໍ່ໄດ້ແມ່ລະ. ໂອ້ ຕ້ອງເອົາລາວແນວນີ້ ລາວເຮັດວຽກເປັນ ຂ້ອຍແຮງຢາກໄດ້ເນາະ ຈັ່ງຊັ້ນລະວ່າ. ເອົາ ຕໍ່ໄປ 5 ໂມງ 20 ເຖິງ 6 ໂມງ 10 ນາທີ ມອບສູດສູ່ຄະນະກຳມະການເດີ. ມີຄຸນແຕນ ແກ້ວອອນຕາ ຮັບສູດເນາະ ແຕ່ມັນມີລາຍຊື່ຢູ່ນີ້ແລ້ວ ມີຄຸນແຕນນຳເດີ ພິມຄຸນຢູ່ນີ້ຢ່າງດຽວເລີຍນີ້ ຄຸນແກ້ວໃຈ ກອງສະໄໝ ຄຸນວົງປະເສີດ ແກ້ວຄຸນເມືອງ ຄຸນຂັນຄຳ ສີບຸນເຮືອງ ຄຸນສາຍພອນ ດົງປະເສີດ ຄຸນແກ້ວ ສີສຸກເນາະ. ຫົກຄຸນເພິ່ນ ອັນນີ້ແມ່ນຮັບສູດກຳມະການເດີ ແຕ່ບໍ່ທັນເອົາໃບຍື່ນເດີ ເພາະວ່າມັນຕ້ອງມາກວດສອບຄອດກ່ອນ. ແຕ່ໝາຍວ່າມອບອັນນັ້ນກ່ອນ ໃບຍື່ນຮັບທີຫຼັງ ຮັບຢູ່ບໍລິສັດກໍໄດ້ໃບຍື່ນຕົວນີ້. ໂອເຄ ປະມານນີ້ເນາະ ຮັບສູດໆແລ້ວ ຫຼັງຈາກຮັບສູດໆແລ້ວຕ່າງໆ ບາດນີ້ ຕໍ່ມາຊິເປັນກິດຈະກຳສັນທະນາການ ງານສະແດງພີ່ລ້ຽງ. ງານສະແດງພີ່ລ້ຽງເດີ ຊິເຮັດຈັ່ງໃດ ບັດນີ້ຊິມອບໃຫ້ໃຜເດີ ໃຫ້ທ່ານຮອງເພິ່ນຈົດໄວ້ເນາະ. ເຮົາຕ້ອງຕຽມເຮົາໃຫ້ຮຽບຮ້ອຍເບິດເລີຍ. ອາຈານນັ້ນມາ ເຂົາຈະລອງກັບຊ່ອຍທຳນັ້ນຢູ່ແລ້ວ ເພາະວ່າເປັນວຽກ ລາວເຂົ້າໃຈວຽກແລ້ວເນາະນະ. ແຕ່ເຮົາກໍເຜື່ອໄວ້ ເຜື່ອລາວເຈັບແອວແນວນັ້ນເນາະ. ໂອເຄ ທຸກທ່ານ ບາດນີ້ຕອນກາງຄືນ ບາດນີ້ເດີ 7 ໂມງຫາ 10 ໂມງກາງຄືນ ບາດນີ້ກິດຈະກຳສັງສັນຫັນສາ ມີຈັບລາງວັນ ທຸກທ່ານ. ອັນນີ້ແມ່ນວົງດົນຕີເພັດພະລາວບັນເທີງສິນ ຕົວນີ້ເຮົາເອົາວົງລົງເອງເລີຍເນາະ. ຖືຄີບອດໄປ ແລ້ວກໍຊິຖືອັນນັ້ນ ອັນໂຕຕັ້ງໂນ້ດອັນໜຶ່ງກັບໄມຕັ້ງອັນໜຶ່ງກໍພໍເດີ ໃຊ້ໄມເຮົາກໍໄດ້ແຫຼະ. ແຕ່ວ່າຊຸດນີ້ມີຊຸດບໍ່? ບໍ່ ມີຊຸດເນາະ. ດຽວເຮົາລົມກັນເລື່ອງຊຸດເດີ ມື້ນີ້ລົມກັນຍາວເດີ. ມີຊຸດນຳ ຊຸດນີ້ເຂົາໃຫ້ເຊົ່າຕິ? ໃຜຈະໄດ້ເຊົ່າເອງເດີ. ໂຕລະແສນ ໄອ້ພວກນີ້ 400,000 ໂຕສີ່ໂຕບວກໃສ່ກັນ ໂຕລະແສນ ຊຸດລະແສນນະນະ ເຂົາໃຫ້ເຊົ່າ. ປົກກະຕິເຂົາເຊົ່າຢູ່ປະເທດໄທ ເຂົາກໍຄືເຊົ່າໂຕລະ 500 ມື້ໜຶ່ງ. ໝາຍວ່າໃຜຢາກໄດ້ ເຊົ່າເອົາຢູ່ຕົວນີ້ເນາະ. ຊຸດໝໍລຳ ຊຸດຫຍັງ ຊຸດ ຊຸດໝໍລຳ ຫຼືວ່າຊຸດຄອນເສີດ ຄອນເສີດເດ້. ໂຕຊຸດຄອນເສີດເດ້ ມັນມີເຫຼືອມຍິບຍັບເດ້. ແລ້ວຊຸດເປັນອັນນັ້ນ ບໍ່ ໂຕນັ້ນ ໂຕລອບໜ້າຈະເກົ່າຢູ່ແລ້ວ. ມາໄດ້ໝົດ. ໂຕນີ້ເດີ ໂຕນີ້ມັນຊິເປີດໂຕເພັດລາວບັນເທີງສິນ ແລ້ວກະມືຄີບອດຫຼິ້ນປົກກະຕິເນາະ ແລ້ວກະເອົາຊຸດນັກຮ້ອງເລີຍນີ້ ແລ້ວກະຊິຖ່າຍທຳລາຍການຕ່າງໆພ້ອມເນາະ. ສ່ວນລິສລາຍການນັກຮ້ອງ ດຽວເຮົາແລ້ວກໍແລ້ວວ່າມີຫຍັງແດ່ເນາະ ຂອງວົງດົນຕີ ມີແລ້ວຄະນະວົງດົນຕີ ດຽວຄະນະວົງດົນຕີຈະປະຊຸມກັນອີກຮອບໜຶ່ງ ດຽວຕອນນີ້ ມື້ນີ້ແຫຼະ ລົມກັນຕອນນີ້ ມັນຊິມີເຈ້ຍໃຫ້ ແລ້ວເພງອີ່ຫຍັງ ໃຜຢາກແກ້ເພງກໍຈະແກ້ມາ ເຮົາຊິພິມໃຫ້ໃໝ່ເນາະ. ແຕ່ວ່າສຳຄັນ ເຂົາຈະບໍ່ສົນໃຈກັບເພງເດ້ ເຂົາຈະສົນໃຈເລື່ອງຈັງຫວະຢູ່ໃນຊ່ອງຂອງມັນ. ເຂົາຈະບໍ່ໄດ້ສົນໃຈວ່າຈະຊິຮ້ອງເພງອີ່ຫຍັງ ຮ້ອງໄດ້ ເຂົາບໍ່ໄດ້ສົນໃຈ ໃນນາມເຂົາຈະໄປນີ້ນະ ຈະຊິຮ້ອງເພງອີ່ຫຍັງເລື່ອງຂອງເຈົ້າ ແຕ່ວ່າຈັງຫວະຕ້ອງໃຫ້ຢູ່ທີ່ຂ້ອຍກຳນົດໄວ້ ເຂົ້າໃຈຄວາມໝາຍນະ? ເພາະວ່າຂ້ອຍພາເຂົາມ່ວນ ຂ້ອຍບໍ່ໄດ້ໃຫ້ເຈົ້າໂຊຄອນເສີດແບບຕິບໆເດ້. ເຮົາບໍ່ໄດ້ໄປແຂ່ງຂັນຕິເນາະ ອາຈານນັ້ນນະ ອາຈານສາລາ ຄຸນລະວຸດ ກໍບໍ່ໄດ້ມາຕິ ເຮົາບໍ່ໄດ້ສົນໃຈຕົວນັ້ນເດີ ເຮົາສົນໃຈວ່າຈັງຫວະອັນນີ້ເຂົາຕ້ອງມ່ວນແບບນີ້ ຄັນເຂົາບໍ່ມ່ວນ ຂ້ອຍໂທດເຈົ້າ ຄວາມໝາຍນະ ຈະຊິຮ້ອງຖືກຫຼືບໍ່ຖືກ ຂ້ອຍບໍ່ໄດ້ສົນໃຈເດ້. ເຈົ້າຊິດີ ຂ້ອຍບໍ່ຈັກນະ ຂ້ອຍສົນໃຈແຕ່ຄົນ ຂ້ອຍຢູ່ໃນງານເຂົາຕ້ອງມ່ວນ ຂ້ອຍສົນໃຈແຕ່ເລື່ອງຄົນມາຮ່ວມງານ ນີ້ຄືສິ່ງທີ່ຂ້າພະເຈົ້າຄິດເດ້ ເຈົ້າຄິດແບບນັ້ນເນາະ ເຖິງວ່າໃຫ້ຢູ່ໃນນັ້ນ ເວລາເຮົາປ່ຽນເພງກໍໃຫ້ປ່ຽນໃນຈັງຫວະອັນດຽວກັນນີ້ແຫຼະ ຄືວ່າໃກ້ຄຽງຊີ້ນະ ດຽວເຮົາມາດຶງໃສ່ກັນ. ສະນັ້ນເວລາເຮົາຂໍເພງ ຄົນຊິມາຂໍເພງ ເຂົາຈະບໍ່ປ່ອຍເພງໃຫ້ເຈົ້າເດ້ ເປັນຮອດຄິວເຂົາ ມານັ່ງຄຽດວ່າຂໍເພງກໍບໍ່ໃຫ້ ບໍ່ແມ່ນຄາຣາໂອເກະເດີ ບໍ່ແມ່ນງານເຈົ້າ ມັນງານບໍລິສັດຄຳພາ ເຂົາມີແຜນໄວ້ແລ້ວ. ຄັນວ່າຄົນໃໝ່ມາ ມານັ່ງຮຽນ ຈະໃຫ້ໄດ້ຕາມໃຈເຈົ້າຂອງ ບອກມັນໄປເປີດວົງເອງ ໄປເຮັດຢູ່ເຮືອນພຸ້ນ ຄວາມໝາຍນະ ຢູ່ນີ້ເຂົາລັອກໄວ້ແລ້ວ ແລ້ວຈັງຫວະເຂົາມີ ເຂົາບອກຢູ່ລອບສອງແລ້ວ ເຂົາມີແຜນໃຫ້ເຈົ້າໝົດແລ້ວນະ. ໂອເຄເນາະ ປະມານນັ້ນເນາະ ຢ້ານວ່ານະ ຈູງແຂນກັນມານະ ຄຽດນະ ຂ້ອຍວ່ານີ້ ຂ້ອຍບໍ່ໄດ້ໄປປັບໃສ່ເຈົ້າເດີ ຂ້ອຍວ່າ ເຈົ້າຊິວ່າໃຫ້ຂ້ອຍປັບໃສ່ເຈົ້າ ບໍ່ໄດ້ ເຈົ້າຄົນດຽວບໍ່ສາມາດລົ້ມລ້າງລະບົບຂ້ອຍທັງໝົດບໍ່ໄດ້ນະ. ໂອເຄເນາະ ເຄຍກັນປະມານນັ້ນ. ກາງຄືນມັນຊິມີຈັບລາງວັນຢູ່ສາມຊ່ວງເນາະ ກໍເໝືອນເດີມ ກໍມີກຳນົດການເໝືອນເດີມເນາະ ສາມຊ່ວງ ດຽວຈັ່ງລົມກັນເປັນຄະນະດົນຕີ ນັກຮ້ອງເນາະ ຖ້າມີຜູ້ໃດຢາກໄປຢືນເປັນຫຼັກໃນບໍລິສັດ ກໍແຈ້ງມາໄດ້ເດີ ເຮົາກໍຕ້ອງຮັບສະເໝີ. ອັນໃດທີ່ມັນທົດແທນໄດ້ ຄືຢ່າງຕົວໃດທີ່ເພງເຂົາເຈົ້າເອງນະ ຄັນມີຄົນແທນ ເຂົາຈະຖອຍອອກໄດ້ ເອົາຕົວເຂົາຈະບໍ່ໄດ້ຈະໄປຢືນຮ້ອງເພງຢູ່ຫັ້ນໃດ ເຂົາຈະໄປນັ່ງເບິ່ງ ແຕ່ບັງເອີນວ່າມັນບໍ່ໄດ້ເດ້ ມັນຕ້ອງໄປແຊມເຂົານຳ ເພາະວ່າໃນຕົວນັ້ນບໍ່ມີໃຜຫຼິ້ນນຳເຮົາ. ບັດນີ້ຄົນທີ່ມາຈາກມາແຊມເຮົາ ພັດບໍ່ໄດ້ຊ້ອມ ເຫັນບໍ່? ຖ້າບໍ່ໄດ້ຊ້ອມແລ້ວ ເຈົ້າກໍເປັນຕົວປະກອບທັນທີໃດ ເຈົ້າບໍ່ສາມາດທີ່ຈະໄປຢູ່ໃນນັ້ນໄດ້. ໂອເຄເນາະ ຕົວນີ້ເນາະ ກາງຄືນມ່ວນຊື່ນກັນ ຈັບລາງວັນສາມຊ່ວງກໍແລ້ວກັນເນາະ ມ່ວນຊື່ນກັນ. ແລ້ວບັດນີ້ລະໄປນອນເນາະ ໄປນອນຮຽບຮ້ອຍແລ້ວ ຕື່ນມາວັນທີ 22 ກໍກິນເຂົ້າເຊົ້າ ເຂົ້າຫ້ອງປະຊຸມສາທາລະນະການ ໂມຕິເວດຄະນະກຳມະການໃສ່ສູດເດ້ ໃຫ້ຂຶ້ນທຸກຄົນເນາະ ໃຫ້ຂຶ້ນທຸກຄົນ ຄົນລະນາທີ 2 ນາທີ ຝຶກເວົ້ານີ້ແຫຼະ ທ່ານຝຶກເວົ້າເນາະ. ແລ້ວກໍຕໍ່ມາບັດນີ້ເດີ ຫົວຂໍ້ ບາດນີ້ຫົວຂໍ້ວິທະຍາກອນ ບາດນີ້ຫົວຂໍ້ເວລາ 10 ໂມງຫາ 10 ໂມງ 40 ນາທີ ຫົວຂໍ້ອາຈານສັນຕິ ບາດນີ້ຫົວຂໍ້ນີ້ແຜນງານ ແຜນງານ ເພາະເຮົາຊິເອົານະໂຍບາຍມາເປັນບັນຫານີ້ເດ້ ແຜນງານ ແຜນເງິນ ແຜນທ່ຽວ ແຜນມ່ວນ ແຜນທ່ຽວ ແຜນລາງວັນພິເສດ ຄືຫົວຂໍ້ມັນຊິເວົ້າຕົວນັ້ນ ລະບົດນີ້ເອົານຳຂ້າພະເຈົ້າຄົນດຽວ ໃຫ້ເວົ້າໃນນີ້ບໍ່ໃຫ້ເຕີມ ຄວາມໝາຍນະ ບໍ່ໃຫ້ເຕີມເດີ ເພາະຖ້າເຕີມປຶບ ເຕີມຈະໄດ້ຈະອອກນອກທາງເດີ ເພາະເຈົ້າ ເອົາງ່າຍຊະ ຄັນຢາກເຕີມ ເຈົ້າຕ້ອງເປັນອົງກອນຂອງຕົວເອງຫັ້ນນະ ເອົາຊີ້ຊະ ເອົາຕົງໆຊະ ຄູ່ມື້ເຈົ້າເຮັດວຽກໃນອົງກອນລວມເດ້ ຄັນຢາກເຕີມຢາກແກ້ ເຈົ້າຕ້ອງເປັນອົງກອນຕົວເອງ ທີມເຈົ້າທັງໝົດ ໃຫ້ມັນຢູ່ ເຈົ້າຈະເວົ້າຫຍັງກໍໄດ້ ເພາະເຈົ້າເກັ່ງຕົວນີ້. ອັນນີ້ທີມເຈົ້າຂອງກໍຍັງບໍ່ມີ ຍັງໄປແກ້ຂອງເຂົາຢູ່ນີ້ ມັນບໍ່ໄດ້ ມັນບໍ່ສົມຄວນ ມັນບໍ່ໂຕ ມັນຕ້ອງອອກນອກທາງຕະຫຼອດນະ ມັນບໍ່ໂຕ ມັນຈະຊິຕາຍນະ ຄວາມໝາຍນະ ກໍເລີຍວ່າເນາະ ອັນນີ້ຄືຫົວຂໍ້ແຜນງານ SM ບວກ MM ອາຈານສັນຕິ ພາພອນເນາະ ອັນນີ້ລາວເປັນຄົນບັນຍາຍ ເປັນຫຍັງ ເພາະວ່າເວົ້າເລື່ອງລາວຂອງງານ SM ເຮັດຈັ່ງໃດ ເຮັດວຽກຈັ່ງໃດ ເຮົາພາເຂົາເຮັດຈັ່ງໃດ ດີບໍ່ດຽວນີ້ ສະມາຊິກຟັງເຂົາກໍຢາກຈະຮູ້ວ່າເຮັດຈັ່ງໃດ MM ເຮັດຈັ່ງໃດຫັ້ນນະ ປະມານນັ້ນ. ແລ້ວຕໍ່ມາເວລາ 10 ໂມງ 40 ຫາ 11 ໂມງ 40 1 ຊົ່ວໂມງເຕັມ ແຜນເງິນ ບັດນີ້ແຜນລາຍໄດ້ SM ບວກ MM ນີ້ທ່ານລອງລາວບັນຍາຍເລື່ອງຂອງເງິນວ່າ SM ນີ້ໄດ້ເງິນທາງໃດ MM ໄດ້ເງິນຈັ່ງໃດ ເງິນມັນມາຈັ່ງໃດນີ້ນະ ເຂົາເຈົ້າວ່າທີ່ມາຂອງເງິນຕົວນີ້ນີ້ ໂອເຄເນາະ ໝາຍວ່າເອົາສະມາຊິກເຂົ້າໄປຮຽນຕົວນີ້ເດີ ເພາະວ່າພວກນີ້ຈະບໍ່ມີສອນໃນທົ່ວໄປ ສອນໃນສາມເວີ PG ຢ່າງດຽວ ຄອດອື່ນບໍ່ມີ. ຕໍ່ມາບັດນີ້ທ່ານ ຕໍ່ມາຊ່ວງກິນເຂົ້າທ່ຽງແລ້ວບັດນີ້ເນາະ ແຜນມ່ວນວ່າຊັ້ນຊະ ແຜນມ່ວນ ຫຼືວ່າແຜນງານປາຕີ້ກັບແຜນທ່ຽວ ອັນນີ້ແມ່ນຈະເປັນທ່ານ ຜອ ເພິ່ນ ອາຈານສັນຕິສຸກ ພິມມະສອນ ຕົວນີ້ດຽວບົດເຂົາຈະຂຽນໃຫ້ຄືກັນເນາະ ຈັ່ງໄປເພີ່ມເອົາຕົວນີ້ເນາະ ມີແຜນມ່ວນ ເຮົາມີກິດຈະກຳຫຍັງແດ່ ແລ້ວກໍທ່ຽວ ທ່ຽວຈັ່ງໃດ ມີພາບທ່ຽວຕ່າງໆ ເຂົາຊິຂຽນໃສ່ບົດໃຫ້ຮຽບຮ້ອຍແລ້ວ ຄວາມໝາຍເນາະ ວ່າບໍລິສັດພາເຂົາທ່ຽວຈັ່ງໃດ ໂອເຄ ປະມານນີ້ເນາະ ຕົວນີ້ ແລ້ວຕໍ່ມາບັດນີ້ແມ່ນ ແຜນລາງວັນພິເສດມື້ນີ້ແມ່ນອາຈານທອງແກ້ວ ແກ້ວບຸນຈະເລີນ ເປັນວິທະຍາກອນເນາະ. ບໍລິສັດເຮົານີ້ ນອກຈາກແຜນແລ້ວກໍມີລາງວັນພິເສດ ມີຫຍັງແດ່? ກິດຈະກຳທຸກອັນເຂົາມີລາງວັນແບບໃດ ແບບໃດ ທຸກທ່ານຊິໄດ້ລາງວັນໃດຈັ່ງໃດ ຈັ່ງຊີ້ ເວົ້າປະມານນີ້ ເຮົາຊິມີຫົວຂໍ້ໃຫ້. ແລ້ວບັດນີ້ສຸດທ້າຍເວລາ 2 ໂມງຫາ 2 ໂມງ 15 ນາທີ ກໍມີສັນທະນາການ. ຫຼັງຈາກນັ້ນປະມານ 2 ໂມງ 15 ນາທີ ຫາ 3 ໂມງເຄິ່ງ ແມ່ນຈະເວົ້າເຖິງໂຄງການສະຫະກອນເຄືອຂ່າຍ. ບັດນີ້ແມ່ນເຂົ້າໄປເອົາອີກຫົວຂໍ້ນີ້ ວ່າໂຄງການເຮົາເປີດໂຄງການສະຫະກອນເຄືອຂ່າຍ ເຮົາຊິເຮັດຈັ່ງໃດ ຜົນປະໂຫຍດສະຫະກອນຈັ່ງໃດ ເຮົາກຳລັງເປີດກັນນີ້ນະ ຊິເດີນຈັ່ງໃດ ຈັ່ງໃດ ຈັ່ງໃດ. ອັນນີ້ຄືຕົວນີ້ ໃຫ້ເຂົາເຂົ້າໃຈໄປພ້ອມເນາະ. ແລະສຸດທ້າຍກິດຈະກຳຈົບຕົວນີ້. ໂອເຄ ມີໃຜຖາມບໍ່? ໄປເບິ່ງຕົວນີ້ກໍໄດ້. ສ່ວນວົງດົນຕີຢູ່ນີ້ເດີ ຍັງມີຢູ່ນີ້ ດຽວລົງອີກຮອບໜຶ່ງ ຊິມີວົງດົນຕີ ໃຜຢາກປ່ຽນເພງຕົວໃດກໍວ່າເຂົ້າໄປ. ເວລາປ່ຽນເພງກໍປຶກສາມືຄີບອດເດີ ຈະປ່ຽນຄົນດຽວ ມືຄີບອດບໍ່ປ່ຽນນຳເດ້. ອີກອັນໜຶ່ງ ເວລາຈະລົມກັນເລື່ອງວົງດົນຕີເນາະ ຫຼາຍຄົນບໍ່ເຂົ້າໃຈຄຳວ່າເປັນວົງດົນຕີ. ອັນນີ້ເວົ້າເມື່ອກີ້ຍັງຜິດນິດໜຶ່ງ ແຕ່ວ່າຜິດແຕ່ແມ່ນເຂົາບໍ່ຈັກດອກ ເຮົານີ້ຈັກເນາະ. ຄົນບໍ່ເຂົ້າໃຈຂັ້ນຕອນຂອງການເປັນວົງດົນຕີເນາະ. ເວລາເຂົ້າໄປປຶບໃນວົງດົນຕີນີ້ ກ່ອນເຂົາຊິເຮັດງານ ເຂົາຊິຖວາຍຄູກ່ອນ ແບບມວຍນີ້ແຫຼະ ເຂົາຊິຂຶ້ນໄຫວ້ຄູ. ບັດນີ້ໂຄສົກກໍຈະຟາດຍອງກັບຖວາຍຄູ ມັນຜີກິນຫົວຈັ່ງໃດ ຄວາມໝາຍນະ ຍັງໄປເອີ້ນວ່າ ນຳເຂົາຖວາຍຄູຢູ່ ຜີກິນຫົວຈັ່ງໃດ ວ່າຊັ້ນວ່າ ມັນມີຂໍ້ຂອງມັນ. ຕົວນີ້ຕ້ອງມາເຂົ້າໃຈ ຄັນບໍ່ເຂົ້າໃຈ ເຈົ້າກໍບໍ່ສົມຄວນທີ່ຈະມາເປັນຕົງນັ້ນນະ ຄວາມໝາຍນະ. ເຂົາໄປສອນເຈົ້າບໍ່ໄດ້ດອກ ເຖົ້າເພິ່ນແພງທີ່ຕາຍໄປແລ້ວຈ້ະ. ມັນຕ້ອງມາເຂົ້າໃຈເອົາເອງວ່າແມ່ນຫຍັງ ຕ້ອງມາເຂົ້າໃຈວ່າເວລາເຂົາເຮັດຫຍັງ ສອນເຂົາເຮັດຫຍັງ ຕ້ອງເຂົ້າໃຈຈິດຕະວິນຍານຄົນຊິເປັນຫຍັງ ເປັນຫຍັງຫັ້ນນະ. ບໍ່ແມ່ນເຮັດໄປເລີຍ ຊັ້ນຈະເຮັດໄປເລີຍ ເພາະວ່າເຂົາຊິມີລັອກ ເຂົາຂຽນມາທຸກອັນ ເຂົາມີລັອກໄປໝົດວ່າລັອກຕົວນີ້ແມ່ນຫຍັງ ແລ້ວເວລາມັນພິວອອກ ມັນອອກທາງຂ້າງ ເຂົາຊິຄຸມໄດ້ສ່ຳໃດ ເຂົາມີໄວ້ໝົດເລີຍ ແຕ່ເຈົ້າບໍ່ຮູ້ ແມ່ນບໍ່? ແຕ່ວ່າຜູ້ເຂົາເຮັດເຂົາຈັກເລີຍ ມັນໄດ້ວ່າງານໃດມັນກໍເລີຍດີໄປໝົດ ເພາະເຂົາຈັກແລ້ວເດ້ວ່າແມ່ນຫຍັງຫັ້ນນະເນາະ. ແລ້ວຈຶ່ງລົມກັນທຸກທ່ານ ແລ້ວເປັນຫຍັງເພງຈັງຫວະນີ້ກໍສ່ຳນີ້ ຂ້ອຍກຳລັງມ່ວນເພີ່ມອີກບໍ່ໄດ້ ມັນມີຈັງຫວະຂອງມັນເອງ ເປັນຫຍັງໂມງມັນສ່ຳໃດ ມັນມີຂອງມັນນະເນາະ. ແບບວິທະຍາກອນເຂົາໃຫ້ 40 ນາທີ ເຈົ້າກໍພະຍາຍາມເຊີນລົງປະມານນັ້ນ ຄັນເກີນນັ້ນມັນກໍໄປເລດໝູ່ເນາະ ບໍ່ທັນດ່ານເນາະ ເຈົ້າເດີ ບັດນີ້ບໍ່ໄດ້ເດີ. ໂອເຄເນາະ ປະມານນີ້. ບັດນີ້ມາເບິ່ງລາຍຊື່ບັດນີ້ ລາຍຊື່ຄົນທີ່ໄປບັດນີ້ຄືກັນ ຊື່ທີ່ເຮົາມອບປ້າຍແລ້ວເນາະ ບາງຄົນກໍຜ່ານໂປ ບາງຄົນບໍ່ທັນຜ່ານເນາະ ຂຽນໄປກ່ອນຫັ້ນນະ. ບັດນີ້ກໍເລີຍຢາກຈັກວ່າມີທີມໃດທີ່ແບບບໍ່ໄປແນວນີ້ ແລະທີມໃດເພີ່ມເນາະ ຕ້ອງມີຕົວນັ້ນ ແລ້ວກໍບໍ່ມີຊື່ແນວນີ້ຕ້ອງເພີ່ມ. ບັດນີ້ຄະນະກຳມະການບໍລິຫານຂຽນໃສ່ເບິດເລີຍ ເພາະວ່ານ້ຳຊັບຣີສອດເຂົາຖາມມາແລ້ວວ່າຈຳນວນຈັກຄົນເນາະ ເຂົາຈະຕ້ອງແຈ້ງຢູ່ແລ້ວນີ້. ຟັງຊື່ກ່ອນເດີ ຟັງຊື່ກ່ອນໃນນີ້ເນາະ ແລ້ວກໍຖ່າຍນຳ ແລ້ວກໍໃຫ້ຂຽນເຕີມເຂົ້າໄປເອົາ ຫຼືວ່າໃຫ້ທ່ານຂຽນຊື່ທີມເຈົ້າຂອງເບິ່ງວ່າ ນອກຈາກຊື່ນີ້ແລ້ວມີໃຜແດ່ເນາະ. ມັນຊິມີ ໜຶ່ງນີ້ ທ່ານແກ້ວໃຈ ກອງສະໄໝ ນີ້ ເພັດເລົ່າງາມ, ສອງນີ້ ທ່ານອາ ຫອມສົມບັດ ເພັດເລົ່າງາມ, ສາມນີ້ ນາງບົວໄຂ ວິໄລສອນ ເພັດເລົ່າງາມ, ສີ່ ນາງແຕນ ແກ້ວວັນຕາ ເພັດເກົ້າໄກ, ຫ້າ ທ່ານສອນແກ້ວ ສີສຸກ ເພັດເກົ້າໄກ, ຫົກ ທ່ານບຸນປອນ ແກ້ວວັນຕາ ເພິ່ນໄດ້ໄປບໍ່? ໄປເນາະ. ເຈັດ ທ່ານວົງປະເສີດ ແກ້ວຄຸນເມືອງ ເພັດແສນສະຫວ່າງວົງ. ອັນນີ້ເສື້ອກັນທີ່ມອບເສື້ອນີ້ເນາະ ເສື້ອທີມໃຫ້ໄດ້ບໍ່? ຍັງເນາະ ເອົາໄວ້ມອບຢູ່ຊັບເບິ່ງດີເນາະ. ເພາະວ່າໃຊ້ມື້ທີສອງ ມື້ທີໜຶ່ງກໍ ແປດນີ້ ທ່ານໂນໄຊ ບຸນສຸວັນ ເພັດແສງສະຫວ່າງວົງ, ເກົ້າ ທ່ານສຸວັນ ສິລິມົງຄຸນ ເພັດແສງສະຫວ່າງວົງ, 10 ນີ້ ທ່ານສຸກສະຫວັດ ນ້ອຍອຸ່ນເມືອງ ເພັດແສງສະຫວ່າງວົງ, 11 ນີ້ ທ່ານຄຳແກ້ວ ແກ້ວວົງສາ ເພັດແສງສະຫວ່າງວົງ, 12 ທ່ານສາທິດ ແກ້ວຄຸນເມືອງ ເພັດແສງສະຫວ່າງວົງ, 13 ທ່ານເພັດສະໄໝ ແກ້ວຄຸນເມືອງ ເພັດແສງສະຫວ່າງວົງ, 14 ທ່ານນາງແສງແກ້ວ ເມືອງຫຼວງ ເພັດແສງສະຫວ່າງວົງ, 15 ທ່ານນາງສຸພັນ ນ້ອຍອຸ່ນເມືອງ ເພັດແສງສະຫວ່າງວົງ, 16 ນາງສົມເພັດ ແກ້ວຄຸນເມືອງ ເພັດແສງສະຫວ່າງວົງ, 17 ນາງສົມພອນ ຄຳບຸນເຮືອງ ເພັດແສງສະຫວ່າງວົງ. ນີ້ເພັດແສງສະຫວ່າງວົງຫຼາຍກວ່າໝູ່. ເປັນຫຍັງເຂົາຄືເຮັດໄດ້ ເຫັນບໍ່? ເພາະສະຕິເປັນແກນນຳ. ສະຕິເຂົາເປັນຄົນເຄືອຂ່າຍເກົ່າທີ່ເຄີຍອອກລົດໃຫຍ່ຈາກບໍລິສັດຂາຍມາແລ້ວ ເຂົາຮູ້ຈັກວິທີເຮັດວຽກ. ໄອ້ພວກທີ່ບໍ່ເຄີຍສຳເລັດ ສ້າງທີມບໍ່ມີເກີດ ບໍ່ສົນໃຈອີກ ມັນເລີຍບໍ່ເກີດ. ເຂົາເຄີຍເຮັດ ຄືເຂົາຈະສ້າງທຸລະກິດ ເຂົາຈະເອົາຄົນກ່ອນເດ້ ຊິບໍ່ທັນເອົາຍອດອີ່ຫຍັງ ເອົາຄົນກ່ອນ. ສະຕິມາ ສະຕິເອົາຄົນກ່ອນ. ເຈົ້າສັງເກດພວກເຂົາເຮັດເປັນໄໝ? ບັດເຮົາພັດຄົນມີຢູ່ ແຕ່ເຂົາຕັ້ງແຕ່ເສັ້ນຜົມຈົນເລັບຕີນ ມັນຊິເຫຼືອຈັກຄົນວ່າຊັ້ນວ່າ ແຕ່ເຂົາຊິໜີຕິ. ພວກເອີ້ນວ່າເຮົາບໍ່ໄດ້ປັ້ນເຂົານີ້ ມີແຕ່ເວົ້າຊື່ໆ ບໍ່ໄດ້ປັ້ນ ເຈົ້າບໍ່ໄດ້ທຸ່ມຊີວິດປັ້ນ ເຈົ້າບໍ່ໄດ້ສ້າງ ເຈົ້າມີແຕ່ເອົາມາຕໍ່ ແລ້ວໃຫ້ເຂົາເຮັດນີ້ ອັນນີ້ຄິດເອົາເອງເດີ ເຮົາກໍເວົ້າໄປສ່ຳນັ້ນແຫຼະ ຈົນຊິວ່າປະທານບໍ່ວ່າເຂົ້າໄປ ພໍເນາະ ບໍ່ເວົ້າກໍບໍ່ຄື. ເອົາ 18 ນາງບຸດນະວັນ ອິນທະສອນ ເພັດທະວີຊັບ ສາລະວັນ. 19 ທ່ານກໍລະກັນ ໄຊຍະບານນີ້ ອັນນີ້ບໍ່ແມ່ນເພັດແສງວົງເດ້ນີ້ ເພັດເມືອງລາວເດີ ເພັດເມືອງລາວຄົນດຽວ ແຕ່ເປັນບໍລິສັດ 19 ເນາະ. 20 ວາສະໜາ ໂພທິລາດ ເພັດຈະເລີນຊັບ. 21 ທ່ານລຳໄພ ແສງພະຈັນ ເພັດໄພລິນ. 22 ທ່ານນາງທອນຈັນ ໄຊຍະວົງ ເພັດໃຈເກີນຮ້ອຍ. 23 ທ່ານນາງສົມເຫງົາ ສາລີ ເພັດສົມບູນ. 24 ນາງເຟືອງ ສີຈັນທອນທິບ ນີ້ເພັດເມືອງລາວ ອັນນີ້ແມ່ນທີມຂອງເຈົ້າເອງ ສະຫວັນນະເຂດເນາະ ອັນນີ້ມາແຕ່ວັນທີ 19 ພີ້ເນາະ. 25 ນີ້ ທ່ານສາຍພອນ ແກ້ວປະເສີດ ເພັດຈະເລີນຊັບ. 26 ນາງຂັນຄຳ ສີບຸນເຮືອງ ເພັດຈະເລີນຊັບ. 27 ທ່ານກັງສິນ ຈັນທະວົງ ເພັດເຈົ້າສັວ. ຊາວຫຍັງກໍເມື່ອກີ້? 27 ຖາມຊື່ໆດອກວ່າ ຈັກໜ້ອຍວ່າຊິວ່າບິດເບິດ ສະແດງວ່າເມື່ອກີ້ນີ້ 20 ນາທີ. 28 ນາງກຳແກ້ວ ແກ້ວແສງວິລັດ ເພັດຈະເລີນຊັບ. ແຕ່ວ່າໂປເຂົາຜ່ານເບິດຕິເນາະ ໂປລະຜ່ານ ບໍ່ແມ່ນຫຍັງດອກ ແຕ່ຜູ້ຈັດການກວດເອງ ແຕ່ເຮົາທີ່ແຈ້ງຊື່ມາ. 29 ນາງຄຳພຽນ ດົງປະເສີດ ເພັດຈະເລີນຊັບ. 30 ນາງແສງມະນີ ຄຳວົງສາ ເພັດຈະເລີນຊັບ. 31 ນາງວາສະໜາ ໂພທິລາດ ເພັດຈະເລີນຊັບ. 32 ນາງບຸນມີ ແກ້ວສະຫວ່າງ ເພັດແກ້ວປະເສີດ ເປັນຕົ້ນເຂົ້າໄປພີ່ນ້ອງ. 33 ນາງລັດສະໝີ ແກ້ວອ່ອນຕາ ເພັດແກ້ວໄກ. 34 ນາງທ່ຽງ ເພັດແກ້ວໄກ. ທ່ຽງບໍ່? ທ້າວ ທ້າວ ໂອ້ ທ່ານທ່ຽງ ໂອ້ ຕາຍ ອ່ານ ມັນຍັງດອກ ຢອກຊື່ໆ ຈັ່ງໄດ້ຊິຫຼັບນະ. 35 ນາງວັນສີ ເພັດແກ້ວໄກ. 36 ນາງມີຈັນ ແກ້ວມະນີ ເພັດປາກຊ່ອງ. 37 ທ່ານໜູຈັນ ແກ້ວມະນີ ເພັດປາກຊ່ອງ. 38 ນາງດຳມີ. 39 ນາງຊຽນ ເພັດເຫຼົ່າງາມ. ສ່ວນທີ່ເຫຼືອບໍ່ທັນມີຊື່. ບໍ່ ຄວາມໝາຍຄືບໍ່ມີຊື່ ບໍ່ແມ່ນວ່າບໍ່ໄດ້ໄປໃດ ບໍ່ໃຫ້ຂຽນມາ ແລ້ວເຂົາຊິກວດສອບໃຫ້ວ່າຜູ້ໃດຜ່ານ ແນວໃດບໍ່ຜ່ານ ກໍໄປຊື່ຜູ້ມັນຜ່ານ. ບໍ່ເປັນຫຍັງ ຄວາມໝາຍ ອັນນີ້ແມ່ນລາຍຊື່ທີ່ຮັບປ້າຍເດ້ ມື້ນັ້ນຂ້າພະເຈົ້າມາຮັບອ່ານຄືນຊື່ໆ. ຢ່າລືມວ່າຂ້າພະເຈົ້າມີໜ້າທີ່ຮັບເລື່ອງມານະ ນີ້ ຂ້າພະເຈົ້າບໍ່ໄດ້ເອົາຊື່ທ່ານມາ ຂ້າພະເຈົ້າບໍ່ຮູ້ ວ່າຊີ້ຊະ. ຕອນນີ້ກໍເລີຍວ່າຢາກໃຫ້ວ່າທີມໃດທີ່ເພີ່ມໃຫ້ຂຽນມາ ຂຽນຊື່ເພັດ ແລ້ວກະຊື່ເຂົາເຂົ້າມາ ແລ້ວບັດນີ້ຜູ້ຈັດການເພິ່ນຊິກວດວ່າຜູ້ໃດບໍ່ທັນຈ່າຍເງິນ ຜູ້ໃດຊື້ໂປ ຜູ້ໃດຜ່ານ ເຂົາຊິມີລາຍຊື່ລະອຽດຕົວນັ້ນ. ຕົວນີ້ 39 ເດ້ ນີ້ ເພັດໄພລິນຊິມີເພີ່ມຢູ່ ແຕ່ວ່າຜູ້ແລກໃສ່ຄຳຕອບ. ຕອນນີ້ເອົາຈັ່ງໃດດີ ໃຫ້ຂຽນແຕ່ລະເພັດບໍ່ ວ່າຜູ້ໃດເພີ່ມຜູ້ໃດນະ? ແລກຈັ່ງຊິສົ່ງ ໄດ້ ໄດ້ ບໍ່ເປັນຫຍັງ ແຕ່ວ່າ ຂຽນສະເພາະຂ້າງຫຼັງ ບິວເອົານັ້ນ ເອົາເຈ້ຍມາໃຫ້ເພິ່ນຂຽນເບິ່ງ ຜູ້ໃດເພີ່ມຈັ່ງໃດ ຂຽນເບິ່ງ ເພິ່ນເຂົ້າມາ ແສງມະນີມີແລ້ວ 30. ແສງມະນີມີແລ້ວ ຜ່ານແລ້ວ. ຕົວນີ້ເຂົາພິມລ່າສຸດ ໂຕນີ້ມັນ ແບບວ່າເຫັນເອກະສານແຕ່ເຊົ້າ ຂຽນເຂົ້າມາ ຂຽນເຂົ້າມາ ຂຽນເຂົ້າມາເນາະ ຂຽນເຂົ້າມາ ຕິດຕາມ ຂຽນເບິດທຸກຄົນນັ້ນແຫຼະ ນັບແຕ່ຜູ້ບໍລິຫານ ອາຈານ ຂຽນເບິດເດີ ເພາະວ່າເຮົາຕ້ອງເອົາຫ້ອງນອນນີ້ລາຍລະອຽດ ຂຽນຊື່ເຈົ້າຂອງເຂົ້າໄປ ແລ້ວກວດສອບວ່າຜ່ານແນວໃດກໍແກ້ໄປຕາມນັ້ນ. ໂອເຄ. ຜູ້ໃດມີໃນລາຍຊື່ຕົວນີ້ມັນມີແລ້ວ ແຕ່ວ່າເຫຼືອຈາກມີລາຍຊື່ຢູ່ນີ້ ມັນມີໃຜເພີ່ມ? ມີໃຜເພີ່ມ ຂຽນເຂົ້າມາ ຕົວມີແລ້ວກໍຕ້ອງຂຽນໃສ່ ມີແຕ່ເພີ່ມ ມີຊື່ ແລ້ວກໍມີໂປຜ່ານນີ້ແຫຼະ ບໍ່ແມ່ນວ່າເອົາຊື່ເຂົາຊື່ເນາະ ເຂົ້າໃຈ ເຂົາຊິຈ່າຍເງິນ ມີແຕ່ຈ່າຍຊື້ເຄື່ອງເຂົາບໍ່ ຫຼືວ່າຫຍັງຕ່າງໆ ເຂົາຊິຈ່າຍເງິນ ກາເຟຊື້ໜຶ່ງຊຸດໄປຟຣີເດ້ ຄືວ່າເກນວ່າຂາຍ 2500 ບໍ? ຄ່າເງິນບໍ? ຄັນເງິນ 2500 ຄັນເງິນກໍຊື້ 2500 ແຈ້ງເຂົາແລ້ວ ເຂົາແລ້ວ ໄດ້ ເພິ່ນກໍຂຽນອອກມາວ່າແນວໃດ ນີ້ຫຍັງເກາະ ຫຍັງເກາະ ທີ່ວ່າເອື້ອຍ ເອື້ອຍຖອນຈັນວ່າມີຫຍັງນະ ເຮົາຟັງ ເຮົາບໍ່ໄດ້ຮັບເລີຍ ບໍ່ແມ່ນວຽກເຮົາຕອນນັ້ນ ໃນລົດນະ. ແຈ້ງຊື່ເຮົາ ເຮົາບໍ່ຈື່ ເຮົາບໍ່ຮູ້ວ່າຜ່ານຫຼືບໍ່ຜ່ານ. ຄືຂ້າພະເຈົ້າບໍ່ຈັກວ່າເຈົ້າຜ່ານຫຼືບໍ່ຜ່ານນະ ເຂົາບໍ່ຈັກ ເຂົາຈັກແຕ່ວ່າເຈ້ຍມາແລ້ວຂ້ອຍອ່ານ. ຫຼັງຈາກນັ້ນຜູ້ຈັດການຜູ້ຮັບເງິນເຂົາຊິກວດອີກທີໜຶ່ງ. ບໍ່ແມ່ນວ່າແຈ້ງນຳປະທານ ຫຼອຍແຈ້ງນຳປະທານ ປະທານອ່ານຖືກ ບໍ່ໄດ້ແມ່ນເດີ. ໄປຮອດປຶບ ຜູ້ຈັດການເຂົາຮັບເງິນເຂົາສີກອກຄືເກົ່າເລີຍວ່າ ບໍ່ແມ່ນຈົບບໍ່ຂ້ອຍເດ້. ວ່າແຕ່ວ່າເຂົາມີໜ້າທີ່ອ່ານໃຫ້ເຈົ້າຟັງວ່າຜູ້ນີ້ມີເດີ ເດີ ຜ່ານຫຼືບໍ່ຜ່ານ ແລ້ວເຂົາກວດອີກທີໜຶ່ງຫັ້ນນະ. ບັດນີ້ມັນມີກໍຖອນຈັນແຈ້ງມາ ມັນມີຜູ້ໃດທີ່ລະວັງນະ. ອັນນີ້ເຮົາກໍບໍ່ຮູ້ເດ້ວ່າຜ່ານແນວໃດ ເຮົາບໍ່ຈັກ. ຫັ້ນແຫຼະຄວາມໝາຍນະ ໂທຫາລາວຕິ ເອື້ອຍ ໂທຫາລາວແດ່ ໃຫ້ລາວສົ່ງຊື່ສົ່ງຫຍັງຫັ້ນນະ ສົ່ງຊື່ສົ່ງຫຍັງ ແລ້ວກວດສອບຜ່ານແນວໃດ ເພາະວ່າຈັ່ງໃດກໍຕາມເນາະ ແລ້ວຜູ້ຈັດການເພິ່ນກໍກວດຄືເກົ່າ ກວດແລ້ວມັນມີລາຍຊື່ຂອງເຂົາຢູ່ແລ້ວ. ດຽວກວດໃສ່ກັນກ່ອນວ່າເພັດແຕ່ລະເພັດແພງເພີ່ມບໍ່ນະ. ພີ່ນ້ອງເພິ່ນນີ້ແຫຼະ ແຕ່ວ່າເພິ່ນຊິເອົາໄປນຳ ເພາະວ່າມຶງຈັກຄົນ ໜູຈັນເພັດປາກຊ່ອງ ອັນນັ້ນເປັນສາມີຂອງນັກຮ້ອງຫັ້ນເດ້. ດີຈັນ ໜູຈັນ ດີຈັນ ໜູຈັນ. ລອບນີ້ເຮົາຊິມີເດີ ແຕ່ລະກຸ່ມຫັ້ນຊິມີແຂ່ງຮ້ອງເພງ ແຕ່ລະກຸ່ມຫັ້ນນະ. ຄືປົກກະຕິຫັ້ນພີ່ລ້ຽງກໍຮ້ອງໄດ້ ແຕ່ວ່າພີ່ລ້ຽງເຮົານີ້ເປັນນັກຮ້ອງປະຈຳວົງ ກໍຊິບໍ່ໃຫ້ໄປຮ້ອງນຳເຂົາ ເຈົ້າຮ້ອງໃນວົງເນາະ. ຄວາມໝາຍ ມັນຊິມີໃຫ້ແຂ່ງຮ້ອງເພງ ແຕ່ເບິ່ງແລ້ວວ່າເພັດປາກຊ່ອງອາດຈະມີໂອກາດຊະນະສູງ. ອັນນີ້ເວົ້າຊື່ໆເດ້ ເພາະວ່າເຂົາມີວຽກ ເຂົາມີປະສົບການເດ້. ໝາຍວ່າແຕ່ລະກຸ່ມນີ້ຊິມີນັກຮ້ອງ ມັນຈະເປັນ ປົກກະຕິພີ່ລ້ຽງຮ້ອງໄດ້ ແຕ່ວ່າສອງຄົນນີ້ບໍ່ໃຫ້ຮ້ອງຊື່ ເພາະວ່າເຂົາເປັນນັກຮ້ອງວົງບໍ່ໄດ້ເດ້. ເຂົາຊິມີແຂ່ງຮ້ອງເພງ ມັນຊິມີຊ່ວງແຂ່ງຮ້ອງເພງແຕ່ລະຈຸດ. ມັນຮ້ອງຊື່ເດ້ ມັນຊິມີຮ້ອງ ແລ້ວກໍມີແດນເຊີເດ້ ລູກກຸ່ມເດ້ ລູກຫຍັງເກາະ ລູກທີມ ລູກທີມຫັ້ນນະ ຕ້ອງເປັນອັນນັ້ນ ເປັນແດນເຊີນຳ ຈັ່ງຊີ້ນະ. ເບິ່ງບາດນີ້ ອາຈານກໍເກັບຄະແນນໃຫ້ລອບນີ້ແຫຼະ. ມືຄີບອດຕຽມເດີ ເພາະວ່າເຂົາຕ້ອງໄດ້ແຈ້ງເພງມາເດີ ເພງກໍໃຫ້ຕົງກັບມືຄີບອດນຳເດ້. ໃຫ້ຕົງກັນກັບມືຄີບອດນຳ ເພງໃດກໍຢ່າ ແຕ່ມືຄີບອດໂອເຄ ຄືວ່າໄດ້ໂລດ. 80 ບໍ່ ຫຼື 70? 80 ໄດ້ ສູງສຸດໄດ້ 80. ແມ່ນໆ ຈົດຄະນະເຂົາເລີຍກໍໄດ້ເບິ່ງ ລອງຈົດຄະນະເຂົາເລີຍເບິ່ງ. ຖາມຄະນະ ຈົດເຂົາເລີຍໂລດ.